ເນາະ ເຊັກສຽງກັນກ່ອນເນາະ ເຊັກສຽງ EP 20 ແລ້ວ ຕອນນີ້ ສຽງດີບໍ່? ສຽງດີກົດ 1 ມາເດີ ສຽງດີໃຫ້ກົດ 1 ມາ ສຽງບໍ່ດີກົດ 2 ກົດມາເລີຍເດີເນາະ ສຽງດີກົດ 1 ຖ້າສຽງບໍ່ດີກົດເລກ 2 ເລີຍເນາະ. ຖ້າຜູ້ສາວງາມຖືກໃຈກົດເລກ 3. ແມ່ນລະ ສາວງາມ ສາວຊາວເໜືອເນາະ ເອີ ກົດເຈີມາກໍໄດ້ ສາວຖືກໃຈກົດ 3 ເລີຍເດີ ວ່າຊັ້ນ. ສຽງອາດຈະຟັງບໍ່ລຶ້ງຫູປານໃດເນາະ ເພາະວ່າເປັນສາວ ສາວເໜືອ ແນະນຳເລີຍ ຊາວເໜືອ ແນະນຳເລີຍ ແນະນຳເລີຍເດີ ໃຜມາແຕ່ໃສຈັ່ງໃດ? ເຈົ້າເນາະ ດຽວຂໍແນະນຳຕົວເອງກ່ອນເດີເນາະ ຊື່ອິນນິດາ ຫຼືວ່າເອີ້ນງ່າຍໆ ສາວອິນເນາະ ມາຈາກຊຳເໜືອ ປັດຈຸບັນກະອາໄສຢູ່ນະຄອນຫຼວງວຽງຈັນນີ້ເນາະ ວິຊາອາຊີບກະບໍ່ໄດ້ມີຫຍັງເນາະ ເປັນແມ່ຄ້າອອນລາຍ ເປັນແມ່ຄ້າອອນລາຍວ່າຊັ້ນຊະ. ແມ່ນ. ມີແຟນແລ້ວບໍ່? ຕອນນີ້ຍັງໂສດຢູ່ເນາະ ໂສດຢູ່ ຍັງໂສດຢູ່ ແມ່ນລະ ໂສດຈີບໄດ້ບໍ່? ໂສດຈີບໄດ້ ໂສດຈີບໄດ້ ຈີບໄດ້ເດີ ຈີບໄດ້ເດີ ຈີບໄດ້ເດີ. ຄົນທີສອງມາເລີຍ ເນາະ ສະບາຍດີ ຊື່ວົງວຽນເນາະ ເຈົ້າ ຖິ່ນຖານບ້ານເກີດກໍຢູ່ຊຳເໜືອພຸ້ນລະ ແຕ່ວ່າ ອ້າວ ໝູ່ກັນຫວານີ້ ມາແຕ່ຊຳເໜືອທັງສອງນີ້ ແມ່ນ ສ່ຽວກັນ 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 ສ່ຽວດຽວ ສ່ຽວດຽວ ເປັນສ່ຽວດຽວ ແມ່ນ ວິຊາອາຊີບກໍສ່ຽວດຽວກໍຄືກັນຫັ້ນລະ ແມ່ຄ້າອອນລາຍ ແມ່ຄ້າອອນລາຍ ແມ່ນແຫຼະ ເຄື່ອງອອນລາຍ ແລ້ວກໍວາງຕີໄພ້ເນາະ ແມ່ນ ສ່ວນຫຼາຍນີ້ ພວກຂາຍເຄື່ອງອອນລາຍອາດຈະຍັງບໍ່ມີແຟນແມ່ນບໍ່? ມີແຟນຫຼືຍັງ? ຍັງ ໂສດໆຢູ່ ເອົາ ຖືວ່າເກືອບຂຶ້ນຄານທັງສອງຄົນແລ້ວເນາະ. ໂອ້ຍ ອ້າຍເຫັນກົດ 2 ມາຫຼາຍວ່າສຽງບໍ່ແຈ້ງຫວາ? ສຽງບໍ່ແຈ້ງຫວາ ຫຼືວ່າຈັ່ງໃດ? ສຽງໃໝ່ ສຽງບໍ່ຊັດເຈນເນາະ ເລກ 2 ເຊັກອີກບາດໜຶ່ງເນາະ. ສຽງກໍໂອເຄຢູ່ນະ. ສະບາຍດີ ສະບາຍດີ ສະບາຍ ສຽງດີບໍ່? ກົດມາໃຫ້ແດ່ເດີ. ຄັນຖ້າສຽງດີກົດ 1 ເດີ ຄັນສຽງບໍ່ດີກົດ 2 ເດີ. ສຽງບໍ່ດີກົດ 2 ເນາະ ກົດ 2 ສຽງດີກົດ 1. ຜູ້ທີ່ເຂົ້າມາຢ່າລືມເດີ ກົດໄລກົດແຊໃຫ້ເຮົາແດ່. ໄດ້ບໍ່? ແອດມິນວ່າໂອເຄວ່າຊັ້ນ. ໂອເຄ. ສະບາຍດີອ້າຍກູ້ອ້າຍລິນ ແກ້ວລູກສາວຫຼ້າ FC ເນາະ. ເຈົ້າ ສະ ບາຍດີເດີ ສະບາຍດີແຟນຄລັບທຸກຄົນ ສະບາຍດີຕາດຳ ເພັດສາວ ສະບາຍດີເດີ ສະບາຍດີອອດດີ້ ດວງຕາວິໄລເດີ. ວ້າວ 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 ຮອດ 500 ແຊ ໄດ້ພິທີກອນແທ້ໆບາດນີ້. ເອີ ສະບາຍດີໂລໂຕ້ເນາະ. ສອງເອື້ອຍນີ້ຄືງາມແທ້ວ່າຊັ້ນ. ດຽວຂອບໃຈເດີ. ໂອ້ ຂອບໃຈຫຼາຍໆເດີ. ສົມມຸດວ່າຢາກໄດ້ພິທີ ປົກກະຕິເຮົາແມ່ນອັນຮອດ 500 ຄົນເບິ່ງເນາະ ເຮົາຈະແຈກພິທີກອນວ່າຊັ້ນຊະ ເພາະວ່າ ແຈກຟຣີເລີຍແມ່ນບໍ່ນີ້? ຢູ່ໃນໜ້າໂຕະນີ້ເຮົາແຈກໝົດ. ຄັນຖ້າຢາກໄດ້ທັງສອງຄົນກໍຕ້ອງແມ່ນ 1,000 1,000 1,000 1,000 ກີບນີ້ຫວາ? ແມ່ນລະ 1,000 ກີບ ຫຼືວ່າ 1,000 ແຊ? 1,000 ຄົນເບິ່ງນີ້ນະ. ອໍ ດຽວນີ້ຄິດວ່າ 1,000 ກີບຊັ້ນເນາະ. 1,000 ຄົນເບິ່ງເນາະ. ບອກກ່ອນເດີ ບອກກ່ອນເດີວ່າກະຕິກາເຮົາຄືກົດໄລກົດແຊ ແລ້ວກໍຮ່ວມຕອບຄຳຖາມກັບເຮົາເນາະ. ສ່ວນທີ່ເຫຼືອກໍຄື ຖ້າຄົນຮອດມື້ນີ້ເດີ ຖ້າຄົນຮອດ ເອົາເທົ່າໃດດີ? ກູແຈກເກີບ ເອົາຈັກ ເອົາ 200 ເນາະ. ຖ້າຄົນເບິ່ງຮອດ 200 ຈະແຈກເກີບ 200 ແຈກເກີບເນາະ. ແຈກເກີບເຕັມບ້ານນີ້. ຢາກໄດ້ເກີບເນາະ ຢາກໄດ້ເກີບຂະໜາດເລີຍຕອນນີ້ເນາະ. ໜ້າຮັກບໍ່? ເປັນຈັ່ງໃດ ໜ້າຮັກບໍ່? ເນາະ ເກີບໄນກີ້ ເອົາ ເອົາລູບໜ້າເລີຍເນາະ. ສີບົວ ສີບົວ. ໂອ້ ສີນີ້ເປັນສີທີ່ ໄທບ້ານວ່າແນວໃດອິນ? ໄທຊຳເໜືອວ່າແນວໃດ? ສີຊົມພູແມ່ນບໍ່? ສີຊົມພູ. ດຽວ ສີບົວ ສີອອນ. ກູ ສີອອນເນາະ. ກູຈື່ອັນຕາດຳເພັດສີໂນລາດບໍ່? ມື້ກ່ອນຂໍເຊີນນ້ອງເປັນ FC ລິເວີພູເນາະ. ເມື່ອກ່ອນແມ່ນນ້ອງເຮົາເຊີນ FC ຂອງລິເວີພູ ແຕ່ມື້ນີ້ແມ່ນ FC ຂອງແມນຢູທັງນັ້ນເລີຍ. ນ້ອງເລີຍບອກວ່າ ເອີຍ ດຽວເອີ້ນພັກພວກມາທັບຖົມກ່ອນ. ກະຕິກາງ່າຍໆເນາະ ກ່ອນຊິອັນເລີ່ມຫຼິ້ນເກມນຳເຮົາ ແມ່ນ ກົດໄລກົດແຊ ກົດໄລກົດແຊເນາະ ຢ່າລືມເດີເນາະ ກົດໄລກົດແຊ. ແຕ່ລະທິດເຫັນຜູ້ໂຊກດີສ່ວນຫຼາຍຖືກ ບໍ່ກົດໄລກົດແຊເນາະ. ແມ່ນ ງ່າຍໆ ກໍຄືກ່ອນຊິຫຼິ້ນເກມກັບພວກເຮົາ ແຈກບັດເຕີມເງິນ ແຈກເຄື່ອງຢູ່ໃນນີ້ແຫຼະ. ເລີ່ມຕົ້ນງ່າຍໆ ກໍຄືແຄ່ກົດໄລກົດແຊກ່ອນ ແມ່ນລະ ແມ່ນລະ ແລ້ວເຂົ້າມາຫຼິ້ນເກມນຳພວກເຮົາໄດ້. ກະຕິກາງ່າຍ ໆເນາະ ຂອງລາງວັນຫຼາກຫຼາຍ. ແມ່ນ ກໍອັນນ່າ ກົດໄລຈັກແຊ ແຊດຽວກໍໄດ້ເນາະ. ຖ້າທ່ານມີແຟນຄລັບເປັນລິເວີພູລ ແທັກມາເບິ່ງພ້ອມ ມາທັບຖົມສອງສາວນີ້ໃຫ້ແດ່ ເຂົາເປັນ FC ແມນຢູນີ້. ເອົາເສື້ອໃຫ້ເບິ່ງດູ ເອົາເສື້ອໃຫ້ເບິ່ງດູ ຂໍເສື້ອເບິ່ງດູ ເສື້ອ ເອົາໂລໂກ້ ແມນຢູເດີ ບັງໂລໂກ້ ນີ້ເນາະ ແມນຢູເດີ. ແມນຢູຫວາ? ແມນຢູເນາະ. ໂອເຄ ໃຜທີ່ເຊຍ ໃຜທີ່ເຊຍລິເວີພູລ ທັບຖົມຄ່ອຍໆເນາະ. ໃຜທີ່ເຊຍແມ່ນ ເອີຍ ໃຜທີ່ເຊຍແມ່ນຫຍັງ? ໃຜທີ່ເຊຍລິເວີພູລ ທັບຖົມຄ່ອຍໆ. ໃຜທີ່ເຊຍແມນຢູ ກັນຍອງໄດ້ເນາະ. ສອງຄົນນີ້ວ່າງາມບໍ່? ມາເລີຍ ງາມບໍ່ງາມ ກົດມາເລີຍເນາະ. ອອດດີ້ວ່າມື້ນີ້ເຈົ້າຊິຕື່ນມາ ແອ້ມບໍ່ແອ້ມ ແມນຢູບໍ່? ຢັດບໍ່ຢັດ ຢັດບໍ່ຢັດ ຖາມບໍ່ ສັ່ງມາເດ້. ຖາມແທ້ໆ ຄັນຖ່າຍຕອນ 12 ໂມງນີ້ ພວກເຈົ້າຊິເບິ່ງຫວາ? ຖາມກ່ອນເດ້. ແຟນຄລັບແມນຢູ ໜ້າຊິເບິ່ງນະນີ້. ເພາະວ່າເຕະກັບທີມຫຍັງກໍກູ? ຄຣິສຕຽນຊຸນ ຄຣິສຕຽນຊຸນ ຄຣິສຕຽນຊຸນເຕະເວລາ 12 ໂມງເດີ ນັດກະຊັບມິດ. ລີກນໍເວ. ຢ່າລືມເດີ ເຂົ້າມາກົດໄລກົດແຊເດີ ຜູ້ທີ່ເຂົ້າມາຫັ້ນນະ. ກົດໄລກົດແຊເນາະ ຢ່າລືມເດີ ຖ້າວ່າໃຜບໍ່ກົດໄລກົດແຊຈະບໍ່ໄດ້ຮັບລາງວັນເນາະ ເຖິງວ່າຈະຕອບຖືກ ແຕ່ກໍບໍ່ໄດ້ຮັບລາງວັນເນາະ. ແມ່ນແລ້ວ ເພາະສະນັ້ນຕ້ອງກົດໄລແລ້ວກໍກົດແຊເນາະ. ແມ່ນ ໃຜຢາກໄດ້ເກີບງາມໆ ເປັນເຄື່ອງເນາະ ຫຼາຍອັນເລີຍ ມື້ນີ້ເຮົາຈະມາແຈກເຕັມທີ່ເລີຍ. ຮ່ວມຫຼິ້ນເກມນຳດຽວເດີ. ແມ່ນ. ແຊເລີຍ. ລົບກວນແອດມິນສົ່ງລິງໃຫ້ແດ່ ສົ່ງລິງໄລຟ໌ສົດໃຫ້ແດ່ ໄປໄລຟ໌. ແຊລັວໆເນາະ ຕອນນີ້ເນາະ. ແຊລັວໆ. ເບິ່ງແລ້ວບໍ່? ໂອເຄ ອ້າຍຊິຖ່າຍໃຫ້ ສັນຍາເດີວ່າຊິຖ່າຍໃຫ້ ໂອເຄ. ສຳລັບນ້ອງໂຕແປ້ງແສນດີ ຢ່າລືມກົດແຊໃຫ້ແດ່ເດີ ເພາະວ່າກະຕິກາເຮົາຄືກົດໄລກົດແຊເນາະ ຂຶ້ນເທິງທາງໜ້າຈໍນີ້ທ່ານໄດ້ເຫັນແລ້ວ. ລັດສະໝີ ໄຊຍະວົງ ກົດແຊໃຫ້ແດ່ເດີ. ອຸດົມ ບົວລະວັນ ກົດແຊໃຫ້ແດ່ເດີ ເພາະຢູ່ນີ້ມັນບໍ່ເຫັນ. ນ້ອງສັງເກດເຫັນບໍ່ ໂທລະສັບນີ້ ຜູ້ແຊມັນຈະເປັນຈັ່ງຊີ້ ນີ້ ນີ້ຄືຜູ້ແຊ ຜູ້ໃດຍັງບໍ່ແຊກໍບໍ່ໄດ້ ໂອເຄເນາະ. ເຈົ້າ ຜູ້ແຊໄປແລ້ວເນາະ. ວິໄສກອນ ທອງດາດີ ໂດຍ ກົດແຊໃຫ້ແດ່ເດີ. ມາ ເຮົາມາແຈກບັດກ່ອນບໍ່ຄູ? ແມ່ນ. ເອີ ກໍດີໄດ໋. ມາແຈກບັດກ່ອນ. ບັດເລີຍ. ຢາກຖາມວ່າ ແຈກບັດ ໃຊ້ ແຈກບັດເຕີມເງິນ 10 ພັນເດີ. ຢາກຖາມວ່າ ຟັງດີໆເດີ ຢາກຖາມວ່າ ເອົາ ຟັງດີ ໆ ຟັງດີໆເດີ. ຟັງດີໆ. ໄຊໜ້າເອິກຂອງສອງສາວແມນຢູ ໂອ້ ລວມກັນເປັນເທົ່າໃດ? ໄຊເທົ່າກັນ ບວກກັນຫວາ? ບວກກັນ. ບວກກັນຫວາ? ຕ້ອງໄດ້ບວກແມ່ນບໍ່ນີ້? ຄັນບວກແລ້ວແມ່ນບວກຍາກ ບອກເລີຍ ບວກຍາກແນ່ນອນ. ພວກເຈົ້າກໍຕ້ອງຂຽນເລກລົງນີ້ເພື່ອຄຳຕອບໃຫ້ທ່ານຜູ້ຊົມວ່າ ບໍ່ ຢ້ານຜູ້ຊົມຫັ້ນຊິເດົາຍາກ ເພາະວ່າ ຂອງອິນເທົ່າໃດ ຂອງນ້ອງວົງວຽນເທົ່າໃດ ຂຽນໃສ່ນີ້ ອ້າຍຊິບວກໃຫ້. ໂອ້ ບໍ່ໄດ້ແທກ ບໍ່ເຮັດແນວໃດສ່ຽວ. ເຂົາເຫັນແລ້ວເຂົາຊິຕື່ນວ່າ ໂອ້ ອັນນີ້ແມ່ນກະດານເນາະ ຫຼືວ່າແມ່ນອັນໜ້າເອິກຄົນຫັ້ນນະ. ກະດານ ບອກເລີຍກະດານເນາະ ກະດານແບນອີກ. ບໍ່ ບາງເທື່ອກໍເວົ້າບໍ່ຖືກປານໃດເນາະ ເພາະວ່າພາສາຊຳເໜືອ. ແມ່ນ. ຫຳນ້ອຍວົງສາບອກວ່າມັກເອື້ອຍຜົມດຳ ຊັ້ນເອື້ອຍຜົມທອງບໍ່ມັກຫວາ? ເອົາ ມີຜົມດຳຜົມທອງ. ອັນນີ້ ມີຄົນຍົກມາມັກເອື້ອຍຜົມດຳນີ້ນະ ຕອບນ້ອງແດ່ ຕອບນ້ອງແດ່. ຢູ່ໃສ ຢູ່ໃສ? ນີ້ ຫຳນ້ອຍວົງສານີ້. ໂອ້ ຫຳນ້ອຍວົງສານີ້ເນາະ ມັກເອື້ອຍຜົມດຳເດີ. ດຽວເບິ່ງຜົມດຳກ່ອນ. ຕ້ອງຂອບໃຈເຂົາສ່ຽວ. ຂອບໃຈເອເນີ ນ້ອງເດີ ເປັນ FC ເດີນ້ອງ. ອຸ້ຍ ເອົາເປັນຂະໜາດບວກດຽວຫວາ? ຂະໜາດບວກດຽວ. ຂະໜາດບວກດຽວລວມເດີ. 30 32 34 36 38 40. ຕອບມາຫຼາຍລະກູ. ບໍ່ ກະ ເອົາຕອບມາເດີເນາະ. ບາງທີມີຄົນເວົ້າເປັນເຊັນນະເດ້ ຄືກັນ. ອໍ ນ້ອງອອດດີ້ ຄືນ້ອງອອດດີ້ວ່າ 13 ເຊັນ. 13 ເຊັນ. 70 83. ຢ່າລືມເດີ ຢ່າລືມເດີ 600 ຊີຊີ ບໍ່ແມ່ນເດີ ບໍ່ແມ່ນວ່າປະລິມານລິດເດີ ຊີຊີ ຖາມວ່າຂະໜາດໄຊເດີ. ຍັງບໍ່ໄດ້ເສີມເດີ. ຕົວຢ່າງ 28 30 32 34 36 38 ເລກຄູ່ນະ. ແມ່ນບໍ່? ແມ່ນແລ້ວ. ໄດ້ຄຳຕອບມາແລ້ວ ຢູ່ໃນມືແອດມິນ. ໂລໂຕ້ບອກວ່າ ເປີດອອກມາເບິ່ງດູ ຄັນເຫັນລະຮູ້ເລີຍ. ຄັນເຫັນລະຮູ້ເລີຍ. ເຈົ້າໝັ້ນໃຈຂະໜາດນັ້ນເນາະ. ໝັ້ນໃຈເຕັມທີ່ເລີຍ. 88 88 ໜ້າຈະຍັງບໍ່ຖືກເນາະ. 88 ຍັງບໍ່ຖືກເດີ. 500 ຊີຊີ ຍັງບໍ່ຖືກເນາະ ຈາກຕິກ. ຕິກເອີຍ 75 ໄປກົດແຊໃຫ້ແດ່ເດີ ຕິກ. ນ້ອງຍັງບໍ່ແຊເດີ. ຖ້າຕອບຖືກບໍ່ໄດ້ເດີ ຖ້າບໍ່ແຊເດີ. ໂດຍ ຫັດສະດີກໍເດີ ໄປແຊກ່ອນ. ມັນກໍຊິເປັນໜ້າເອິກຂອງແຕ່ລະຄົນ. 36 34. ມັນບໍ່ໃຫຍ່ປານນັ້ນຕິ. ມີຄົນຕອບວ່າ 36 34 ແລ້ວເນາະ ຕອນນີ້ເນາະ. 32 33 ຍັງບໍ່ຖືກ ເນາະ. ເອົາສອງຄົນມາລວມດຽວຫັ້ນນະ. ເອົາເປັນ ເອົາທັງສອງຄົນເລີຍ ຂຽນວ່າເທົ່າໃດເລີຍ. ເອົາເປັນອັນນັ້ນ ເຮັດແບບຫຳນ້ອຍ ອັນວົງສາ ກໍຄື 36 34. ແບບນັ້ນເອົາດີກວ່າ. ອໍ ໂອເຄ ໄດ້ ໄດ້. ເອົາໃໝ່ດູ ເອົາໃໝ່ ກ້ອງໃຫ້ເບິ່ງດູ. ເອົາໂທລະສັບລົງໃຫ້ແດ່. ໂອ້ຍເນາະ ແວັບໆ ພໍ. ອັນນີ້ຈັກ ໄດ້ແລ້ວ ໄດ້ແລ້ວ. ກະດານດຳຫຼືກະດານຂາວນີ້ກໍຍັງບໍ່ໄດ້ຮູ້ນີ້ນະ. ອອດວ່າ 32 33 ອອດເກືອບຖືກ ປານນີ້ຫວາ. 32 ປະທານບ້ານທົ່ງມັ່ງ ເກືອບຖືກແລ້ວ. ເຈົ້າຖືກໂຕໜຶ່ງລະ. ປະທານທີມແນວໂຮມບ້ານທົ່ງມັ່ງ ຕ້ອງເວົ້າຊື່ເຕັມໃຫ້ເພິ່ນ. ຍັງບໍ່ຖືກເດີ ຍັງບໍ່ຖືກເດີ. 28 30 36. ນ້ອງເບິ່ງດູ ມີຜູ້ໃດຖືກບໍ່? ອອດດີເກືອບຖືກແລ້ວເດີ. ຈິນເຂົ້າມາ ຢ່າລືມກົດແຊເດີ ຈິນ. ເນາະ ຂອງລາງວັນມາແຈກກໍຄືຕ້ອງຂໍຂອບໃຈກັບທາງສະປອນເຊີເຮົາກ່ອນດູ. ຖ້າຕອບຖືກບໍ່ກົດແຊກໍບໍ່ໄດ້ເດີ. 32 34 ເນາະ ກົດແຊໄປຮຽບຮ້ອຍແລ້ວເນາະ ຕອນນີ້ເນາະ. ແກ້ວຕອບມາແລ້ວຫວາ? ຮູ້ສຶກວ່າມີຄຳຕອບທີ່ຖືກແລ້ວບໍ່ນີ້? ຍັງເນາະ ຍັງເນາະ. ອ່ະ ຂອງລາງວັນເຮົາມາແຈກໃນມື້ນີ້ກໍຫຼາກຫຼາຍເນາະ ບໍ່ວ່າຈະເປັນບັດໂທລະສັບ ເກີບ ເສື້ອເພລເຢີ ແມ່ນ ຫຼືບັດສ່ວນລົດເນາະກູ ແລ້ວກໍມີເສື້ອລາຍການຂອງພວກເຮົານຳອີກເນາະ. ເສື້ອລາຍການນີ້ກໍມີທັງລຸ້ນເກົ່າ ແລະ ລຸ້ນໃໝ່ໄປນຳເນາະ. ອັນນີ້ຄືເສື້ອທັອບເພລເຢີຢູ່. ຕ້ອງຂໍຂອບໃຈກັບສະປອນເຊີຜູ້ໃຫຍ່ໃຈດີເຮົາກ່ອນເນາະ ນັ້ນກໍຄື www.ufa-laos.com ຫຼືວ່າ ລາຍ @ufalaos ເນາະ. ຢ່າລືມເດີເນາະ ລາຍທາງໜ້າຈະມີແອັດເນາະ ແລ້ວກະລາວເນາະ ທາງຫຼັງຈະ ກໍມີ S ເນາະ. ມີ S ໂອເຄ ໂດຍ ແມ່ນແລ້ວ. ການເງິນໝັ້ນຄົງ ມີຕົວຕົນ ເຊື່ອຖືໄດ້ເນາະ. ເຈົ້າ. ການເງິນຕ້ອງໝັ້ນຄົງ ມີຂອງລາງວັນມາແຈກຫຼາກຫຼາຍປະມານນີ້ ໝັ້ນຄົງແນ່ນອນເນາະ. ແມ່ນ. ເຊື່ອຖືໄດ້. ແມ່ນແລ້ວເນາະ. ໂອເຄເນາະ. ຄົນຈົນ ແມ່ນໃຜຄົນຈົນ? 6B ຫວາ ບອກວ່າເຫັນນ້ອງບໍ່? ເຫັນເດີ. ເຫັນໝົດທຸກຄົນເດີ ທີ່ເຂົ້າມາ. ອັນນີ້ເຫັນຄົນຕອບຖືກແລ້ວ. ແມ່ນໃຜ? ມີຄົນຕອບຖືກ. ແຕ່ວ່າຢ່າຟ້າວກ່ອນຫວາ ເລືອກເບິ່ງກ່ອນ ເດີ ມີຄົນຕອບຖືກແລ້ວເດີ. ຈະບໍ່ບອກເນາະ ດຽວຈະໄປກັອບປີ້ກັນຫຼາຍໂພດ. ກັອບປີ້ເພຈ ກັອບປີ້ເພຈນີ້ ພວກເຈົ້ານີ້ຕະຫຼອດເລີຍ ມັກງ່າຍໂພດ. ແຕ່ວ່າດຽວຊິເຊັກເບິ່ງກ່ອນວ່າແມ່ນຄົນແລກບໍ່. ອ່າຮະ. ດຽວເລື່ອນຂຶ້ນເບິ່ງກ່ອນ. ຂໍເຊັກເບິ່ງກ່ອນເນາະ. ມີບໍ່ ມີບໍ່? ມີຢູ່ ມີຢູ່ນີ້. ມີຄົນຕອບຖືກເນາະ. ມີຄົນຕອບຖືກແລ້ວ ມີຄົນຕອບຖືກແລ້ວ. ເອົາມາໃຫ້ດູ ໃຊ່ ມາຈົດເບີໂທ. ເຈົ້າ. ເອົາ ຄົນແລກຕອບຖືກເລີຍແມ່ນບໍ່? ດຽວຊິລອງເຊັກຂຶ້ນໄປ. ຢ່າລືມເດີ ຜູ້ທີ່ເຂົ້າມານະ ຢ່າລືມກົດໄລກົດແຊເນາະ. ກະຕິກາ ນັ້ນຄືກະຕິກາ. ແມ່ນແລ້ວ. ກະຕິກາໃນການຫຼິ້ນເກມເນາະ ຖ້າໃຜບໍ່ກົດໄລບໍ່ກົດແຊເນາະ ກໍຈະບໍ່ໄດ້ຂອງລາງວັນຕ່າງໆນີ້ເນາະ. ແມ່ນ. ມີແຕ່ເສື້ອງາມໆໝົດເນາະ. ເກີບກໍງາມໆໝົດ. ສີອອນ ສີອອນ. ສີອອນ ເປັນຫຍັງສີອອນ? ໄທຊຳເໜືອເຂົາວ່າສີອອນ. ສີອອນ. ອໍ. ສີອອນແມ່ນ ສີອອນ ສີອອນ. ສີອອນແມ່ນສີບົວ. ນີ້ເດີ ນີ້ເດີ. ອັນນີ້ແມ່ນສີອອນເນາະ ໄທຊຳເໜືອ. ຄົນຂຶ້ນ 60 ແລ້ວເດີ ດັນຂຶ້ນເດີ ປະກາດເລີຍ. ນັ້ນຄື ຖ້າຖືກຄົນແລກໄດ້ແກ່ ແກ່ ແກ້ວລູກສາວຫຼ້າເນາະ. ໂອ້ຍ ແກ້ວລູກສາວຫຼ້າ. ອ່ະ ຂໍເອຟເຟັກໃຫ້ເພິ່ນດູ ມື້ນີ້ເຮົາຈັດເອຟເຟັກມາ. ຂໍເອຟເຟັກແດ່. ເຢ້. ມາ ເລີ່ມພັດທະນາໄປ. ແມ່ນແລ້ວ ແມ່ນແລ້ວ ແມ່ນແລ້ວ. ແກ້ວລູກສາວຫຼ້າຫວາ? ຍິນດີນຳແກ້ວລູກສາວຫຼ້າ. ແກ້ວລູກສາວຫຼ້າ ເບີໂທມາ. ຢ່າລືມກົດໄລກົດແຊເດີ ຕິກ. ກະຄືໃຫ້ຕອບຂອງຊາຍຂອງສາວ ຕອບຊາຍ ຕອບເລີຍ ຕອບເລີຍ ຕອບເອງ. ໄປ 34 ສາວອິນເນາະ 34 ແລ້ວກະສາວວົງວຽນ 32. ອຸ້ຍ. ແຕ່ວ່າ ກ້ອງຊູມໃຫ້ເບິ່ງໄດ້ບໍ່? ກ້ອງຊູມໃຫ້ເບິ່ງ. 32 ແທ້ບໍ່? 32 ພຸ້ນນະ. 32 ນຳກີ້. ໂອ້ຍ ບໍ່ປານນັ້ນກໍໄດ້ ມັນກະດ້ານນະອ້າຍເອີຍ. ເນາະ 34 ກັບ 32 ແມ່ນບໍ່? ແມ່ນ. ໂອເຄ ນັ້ນຄືຄຳຕອບເນາະ. ແກ້ວລູກສາວຫຼ້າ. ແກ້ວລູກສາວຫຼ້າ ເບີໂທມາເດີ. ຖືກແລ້ວຫວາ? ໂອ້ຍ ພັດທະນາແລ້ວ. ຂອບໃຈເດີ ຂອບໃຈເດີນ້ອງ. ອັນນ່າ ເອຟເຟັກ ເອຟເຟັກໜ້າຈະມີສຽງນະ ຢ່າລືມເປີດສຽງໃຫ້ມັນມີສຽງຕະຫຼົກເດ້. ໂອເຄເນາະ. ຄຳຖາມທີສອງເນາະ ແກ້ວລູກສາວຫຼ້າ ກົດໄລກົດແຊບໍ່ ແອດມິນ? ກົດເນາະ. ໂອເຄ ແກ້ວລູກສາວຫຼ້າ ເບີໂທມາເດີ. ກ່ອນທີ່ຮັກ ກົດໄລກົດແຊເດີ. ແກ້ວລູກສາວຫຼ້າ ເອົາເບີໂທມາເດີ. ດຽວຊິເອົາຄຳຖາມເຕະບານໃຫ້. ຢ່າລືມເດີ ເຂົ້າມາຫັ້ນນະ ກົດໄລກົດແຊແດ່. ກົດໄລ ໂອເຄ ແລ້ວກໍກົດແຊເນາະ. ເມື່ອກີ້ເຮົາຖາມຄຳຖາມທີໜຶ່ງໄປລະ ມີຄຳຖາມທີສອງ ພວກນ້ອງຢາກຖາມຫຍັງແດ່? ແຈກບັດມາອີກ ໃຫ້ພວກນ້ອງແຈກສາມບັດ. ເອົາ ແຈກ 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 ບັດນີ້ນະ ຢູ່ໃສ? ຄຳຖາມວ່າ ຊິຖາມແນວເລີ ຖາມງ່າຍໆບໍ່? ເອົາ ຖາມແນວເລີດີສ່ຽວ. ເອົາແນວໃດກໍໄດ້. ອອດดี้ເອີຍ ນ້ອງຕ້ອງໄປຖາມອ້າຍກູເດີ ອ້າຍກູເປັນຄົນເລືອກຄົນຕອບເດີ. ເປັນຫຍັງ? ອອດดี้ຖາມວ່າ ນ້ອງຕອບກ່ອນຄືບໍ່ໄດ້ຊັ້ນນະ? ບໍ່ນະ ເຫັນເລື່ອນມາ ຂອງນ້ອງຕອບສີ່ ອັນນັ້ນ ນ້ອງຕອບ 32 ກັບ ສີ່ ອັນນັ້ນ ສີ່ນັ້ນ ແຕ່ວ່າບໍ່ຖືກ. ແຕ່ວ່າບັງເອີນວ່າແກ້ວລູກສາວຫຼ້າຕອບມາກ່ອນ ແມ່ນ ແລ້ວຈຶ່ງແມ່ນນ້ອງຈຶ່ງຕອບມາຊີ້ເດີ. ເຫັນເຈົ້າ ໄປເຊັກໃໝ່ເດີ ໄປເຊັກໃໝ່ເດີເນາະ. ແຕ່ບອກໄປແລ້ວວ່າເຈົ້າຕອບຜິດ ບໍ່ຮູ້ວ່າເຈົ້າພິມຜິດ ຫຼືວ່າຈັ່ງໃດ. ເອົາ ຄຳຖາມເຕະບານ. ຄຳຖາມເຕະບານຫວາ? ມັກຄຳຖາມເຕະບານແທ້ ຖາມເບິ່ງດູ. ກິລາເດ. ໃຫ້ເດົາເບິ່ງວ່ານັກເຕະໃນດວງໃຈທີ່ອິນມັກທີ່ສຸດ. ອິນຂຽນຄຳຕອບໃນ ໂອເຄ ຂຽນຄຳຕອບເລີຍ. ດຽວອິນຈະຂຽນໃສ່ນີ້ເດີ ວ່າມັກທີມໃດເນາະທີ່ສຸດເນາະ ຢູ່ໃນໃຈລະຕອນນີ້. ແມ່ນລະ ຂຽນເລີຍ. ມັກທີມຫວາ ຫຼືວ່າມັກຊື່? ຊື່ນັກເຕະ. ຊື່ ອໍ ຊື່ນັກເຕະ. ຊື່ນັກເຕະ. ໂອ້ ເປັນວ່າທີມ ຊັ້ນເນາະ. ບໍ່ໃຫ້ຂຽນທີມ ບໍ່ໃຫ້ຂຽນທີມ. ຊື່ນັກເຕະ. ເອົາຊັ້ນຕົວປອມຕົວນີ້. ຮະ? ຕົວປອມ. ແມ່ນບໍ່? ອໍ ຕົວປອມ. ເອົາ ດຽວນະ ຕອນນີ້ເຮົາຂຽນ ຍ້ອນແມວ ຍ້ອນແມວ ຍ້ອນແມວ. ແມນຢູກໍໄປພິມອັນ ທີມມັກທີມອື່ນ. ຢ່າໄປຈັ່ງຊັ້ນ. ໃຫ້ເບິ່ງ ແຕ່ຍ້ອນແມວ. ເອົາ ຕອນນີ້ເນາະ ຄືຄຳຕອບຢູ່ໃນນີ້ແລ້ວເນາະ. ນ້ອງຂຽນໄວ້ລະ. ຂຽນໄວ້ຮຽບຮ້ອຍ. ໃຫ້ເດົາເບິ່ງດູ. ອໍ ໃຫ້ຂຽນເຕັມໆເດີ ໃຫ້ຂຽນເຕັມຊື່ເດີ ນ້ອງຂຽນເຕັມຊື່ນີ້ເນາະ. ເອົາເຕັມໆເລີຍເນາະ. ດຽວໃຫ້ເບິ່ງໜ້ອຍໜຶ່ງ. ປຶບ ບໍ່ເຫັນດອກ ບໍ່ເຫັນດອກ. ຄຳຖາມແຈກບັດເຕີມເງິນ ລາຄາ 10,000 ກີບ. ອຸ້ຍ ອຸ້ຍ ອຸ້ຍ. ດຽວ ຮ່ວມຫຼິ້ນເກມງ່າຍໆ ຄືກົດໄລກົດແຊເນາະ. ແມ່ນ. ຄຳຖາມມີຢູ່ວ່າ ສາວອິນມັກນັກເຕະ ໃນດວງໃຈ ໃນດວງໃຈ ນັກເຕະໃນດວງໃຈທີ່ສາວອິນມັກ ແມ່ນ ແລະເຊຍຢູ່ແມ່ນໃຜ? ແມ່ນ. ໃບ້ໃຫ້ວ່າດຽວນີ້ກຳລັງເຕະ ດຽວນີ້ກະເຕະຢູ່. ແມ່ນລະ. ແມ່ນ. ອັນນ່າ ດຽວນີ້ກະເຕະ ຖືວ່າຫຼໍ່ເລີຍແຫຼະ. ໂອ້ ຄົນດັນຂຶ້ນ 80 ແລ້ວເດີ 80 ແລ້ວເດີ ຮອດ 150 ແຈກເສື້ອ Top Player ເດີ ດັນຂຶ້ນກັນຂຶ້ນໄປເນາະ. ດຽວຖາມກ່ອນ ນ້ອງຫຍັງກ່ອນ ເມື່ອກີ້ໄດ້ລາງວັນ? ນ້ອງແກ້ວລູກສາວຫຼ້າ ແກ້ວລູກສາວຫຼ້າ ຍັງບໍ່ເອົາເບີໂທມາໃຫ້ເດີ. ເບີໂທເດີ ເບີໂທເດີ ບໍ່ສົ່ງເບີໂທ ສົ່ງເບີມາ ແລ້ວກໍຊິເຕີມບັດໃຫ້. ຄົນຊື່ເຟສບຸກແກ້ວລູກສາວຫຼ້າ ມີເບີໂທຍັງເຫັນບໍ່? ແກ້ວລູກສາວຫຼ້າເດີ ຕໍ່ມາເລື້ອຍໆເດີ ຕໍ່ມາເລື້ອຍໆເດີ ເນາະ. ດຽວຈະ ຮອດ 150 ເນາະ ແຈກເສື້ອ ຢ່າລືມເດີ ກົດແຊຫຼາຍໆໂລດ. ເອົາເບີເທົ່າໃດ ແອດມິນ? ແກ້ວລູກສາວຫຼ້າ ແກ້ວລູກສາວຫຼ້າ ສົ່ງເບີມາໃໝ່ເດີ. ເມື່ອກີ້ບໍ່ທັນເບິ່ງຄຳຕອບຊ້ຳ ເຮົາບໍ່ທັນເບິ່ງເບີນ້ອງຊ້ຳ ມັນເລື່ອນຂຶ້ນໄປລະ. ຮະ? ເອົາ ມັນຄ້າງ ເນັດຢາກຊ້າເນາະ. ຊື່ເລດຫວາ ເລດ ຢ່າລືມກົດແຊເດີ ເລດ. ເຂົ້າມາ ຕອບຊື່ເຕັມໆເດີ ໂລໂຕ້ ຕອບຊື່ເຕັມໆເດີ ໂລໂຕ້ ໂລໂຕ້ ຕອບຊື່ເຕັມໆເດີ ຈະຕອບວ່າໂນຄຳດຽວບໍ່ໄດ້ເນາະ ຊື່ເຕັມໆເດີ ເພາະນ້ອງຂຽນມາເຕັມໆນີ້. ເພາະວ່າບາງເທື່ອມັນອາດຈະມີນັກເຕະທີ່ມີຊື່ຄ້າຍກັນ ແມ່ນ ໃຫ້ເຈົ້າຕອບເຕັມໆມາ ເບິ່ງເນາະວ່າໃຜຈະຕອບຖືກເນາະ. ແມ່ນ ວ່າອິນມັກໃຜເນາະໃນດວງໃຈເນາະ ນັກກິລານີ້ເນາະ. ແມ່ນ ເພາະວ່າລາວໜ້າຈະປະມານ ຫຼໍ່ ເວົ້າໜ້ອຍໜຶ່ງແລ້ວ ດຽວໆ ນັກເຕະຜູ້ໃດບໍ່ຫຼໍ່? ຫຼໍ່ໝົດທຸກຄົນ ຫຼໍ່ຍັງບໍ່ພໍໃດ ເພາະວ່າມັກຄົນເກັ່ງນຳ. ອຸ້ຍ ແມ່ນ ສາມີໃນອະນາຄົດເດ້. ໂອ້ ສາມີ ໂອ້ຍ ຕາຍລະ ຄິດໄປໄກແລ້ວເນາະຕອນນີ້ເນາະ. ບໍ່ ເປັນໄປບໍ່ໄດ້ ແຕ່ວ່າຂໍໃຫ້ຝັນໄປກ່ອນ ກໍໂອເຄແລ້ວ. ຝັນກໍບໍ່ຜິດ ຝັນໄດ້ຢູ່. ຍັງເຫັນຫຼາຍຄອມເມັນຢູ່ ຝັນເອົາ ຝັນເອົາ ຢ່າລືມເດີທ່ານຜູ້ຊົມ ກະຕິກາງ່າຍໆທີ່ຮ່ວມຫຼິ້ນເກມກໍແຄ່ກົດໄລ້ກົດແຊເນາະ ກົດໄລ້ກົດແຊ. ເພາະວ່າເຫັນຫຼາຍຄົນຕອບເຂົ້າມາກໍມີຄຳຕອບທີ່ຖືກ ແຕ່ວ່າທ່ານບໍ່ໄດ້ກົດໄລ້ກົດແຊ. ແມ່ນແລ້ວ ກໍອາດຈະເສຍ ກອງສູງໄໝ? ແມ່ນແລ້ວ ເສຍສິດໃນການ ແກ້ວລູກສາວຫຼ້າ ແກ້ວລູກສາວຫຼ້າໂອນໃຫ້ເລີຍເດີ. ເມື່ອກີ້ລືມເບິ່ງເນາະວ່ານ້ອງມີຈຳນວນເງິນເທົ່າໃດ ຫຼືຊິເອົາມາປະຈານນີ້ ກໍລາວາກອນຫວາ ໂອນໄປເລີຍເດີ ແກ້ວລູກສາວຫຼ້າ ລາວາກອນ ແກ້ວວົງຄຳຈັນນີ້ນະ ກົດໄລ້ກົດແຊເດີ ເຂົ້າມາຫຼິ້ນເກມຫັ້ນນະ. ຄັນບໍ່ກົດໄລ້ກົດແຊຕອບຖືກກໍຖືວ່າສະຫຼະສິດໄປເນາະ. ແມ່ນ ຄຣິສຕຽໂນ ໂຣນັລໂດ ພອນ ຄຸນນ້ອງອ່ານອອກສຽງຈັ່ງໃດ? ສາວພອນ ຢ່າລືມກົດແຊເດີ ຫຼິ້ນເກມນຳພວກເຮົາຫັ້ນນະ. ເມື່ອກີ້ວ່າ ຄຣິສຕຽໂນ ໂຣນັລໂດ ອຸ້ຍ ຖືກຢູ່ຫວາ ໂຣນັລໂດ. ບໍ່ ເອົາສຽງ ຊຳເໜືອ ສຽງຊຳເໜືອແທ້ໆ ສຽງຊຳເໜືອມັນກໍຈະປະມານ ໂຣນັລໂດ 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 ໂຣນັລໂດ. ເອົາຊ້າໆດູ ຟັງບໍ່ທັນ ຊ້າໆ. ໂອ້ຍ ເອົາວົງວຽນກ່ອນ ເອົາວົງວຽນກ່ອນຊະ. ຖ້າເອີ້ນໂຣນັລໂດ ຈະເອີ້ນຈັ່ງໃດ? ໂຣນັລໂດ ໂຣນັລໂດ ໂອເຄ ໂຣນັລໂດ. ເອົາອິນບາດນີ້ນະ ໂຣນັລໂດ. ເອົາໃໝ່ດີໆ ເອົາດີໆ ເອົາດີໆ ເອົາແບບສຽງຕົວເອງໂລດ ສຳນຽງຕົວເອງໂລດ. ໂຣນັລໂດ. ບໍ່ແມ່ນ ເອົາສຽງແບບຊຳເໜືອ ເວລາເຮົາຊິເອີ້ນແທ້ໆນະ. ຊຳເໜືອບໍ່ ທີ່ຈິງເຮົາກໍຢາກວ່າຖືກຫັ້ນແຫຼະ ແຕ່ວ່າມັນ ເວລາເຂົາເວົ້າອອກໄປ ມັນຈະເວົ້າບໍ່ຖືກຫຼາຍກວ່າຫັ້ນນະ ກໍເລີຍອອກເປັນໂຣນັລໂດ. ຈັ່ງນີ້ແມ່ນຊຳເໜືອ ເພາະວ່າແມ່ນ ຕົວລໍເດັກລໍລິງນີ້ມີບັນຫາຕະຫຼອດເລີຍ. ແມ່ນ ແລ້ວກໍຖືກຫຼາຍ ລໍລິງ ສົມມຸດວ່າຄົນມີບັນຫາ ລໍເລັກລໍລິງ ລໍເລັກ ຢ່າເວົ້າຫຼາຍອາຍເຂົາ. ແລ້ວເວລາໄປສອບເສັງ ຫຼືໄປຂຽນຊີ້ນີ້ ບໍ່ຂຽນຜິດຕິ ແຕ່ກໍເຂົ້າໃຈບໍ່ວ່າຕ້ອງຂຽນຕົວ ບໍ່ ຕອນຂຽນຫັ້ນມັນຖືກ ແຕ່ວ່າມີແຕ່ເລື່ອງ ເລື່ອງຄຳເວົ້າ ເພາະວ່າມັນເປັນອັນພາສາທ້ອງຖິ່ນຫັ້ນນະ. ສ່ວນຫຼາຍໄທຊຳເໜືອມັນກໍຈະປາກຄ້າຍຄືດຽວໝົດຫັ້ນນະ ນອກຈາກຄົນທີ່ມາວຽງເຫິງໆຫັ້ນນະ ແລ້ວເຂົາກໍຊິອອກໄທວຽງແດ່ໜ້ອຍໜຶ່ງຫັ້ນນະ ວ່າ ບາງເທື່ອອອກບາງຄຳແມ່ນບໍ່? ແມ່ນ ເຫິງໆ ແປວ່າ ມື້ນີ້ພາສາດົນໆ ຊຳເໜືອວັນລະຄຳເດີ ເຫິງໆ ແປວ່າ ຖາມໄດ້ເນາະ ພາສາຊຳເໜືອເນາະ ດຽວຕອບໃຫ້ເລີຍ ດົນໆເນາະ ເຫິງໆ. ມີຫຍັງອີກ ມີສັບທີ່ແບບຟັງແລ້ວມັນມ່ວນ ແບບມາທຽບຢູ່ວຽງຈັນນີ້ນະເນາະ? ຈະມີສະເໜ່ຂອງ ມັນມ່ວນຫວາ? ສັບທີ່ມ່ວນໆ ອ້າຍວ່າຜົມນີ້ຢາກບັງໂລໂກ້ຕະຫຼອດເວີຍ ຈັ່ງໃດເອົາຂຶ້ນໄດ້ບໍ່ຫັ້ນນະ? ມັນຕ້ອງເອົາຂຶ້ນ ບາງທີແມນຢູເຂົ້າບໍ່ໄດ້ເດ້ ເຂົາຊິທັດຜົມກໍໄດ້ເດ້. ໜ້ອຍໜຶ່ງ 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 ອິນ ສະບັດແປ້ງ ບໍ່ກ້າໃສ່ ເພາະວ່າ ສະບັດບັອກເຊີໄໝ? ເພາະວ່າຫຍັງ? ສະບັດໜ້ອຍໜຶ່ງເນາະ ແມນຢູປອມ ແມນຢູປອມ. ເມື່ອກີ້ຂຽນວ່ານ້ອງມັກທີມໃດວ່າຊັ້ນ? ນ້ອງມັກນັກເຕະຜູ້ໃດ? ນ້ອງມັກນັກເຕະຜູ້ໃດ ເສືອກໄປຂຽນທີມເນາະ. ເອົາ ບໍ່ເປັນຫຍັງເດີ ມາເດີ ມາເດີ. ຄຳຕອບຂອງນ້ອງກໍຄື ໂຣນັລໂດ CR7 ເນາະ ຄຣິສຕຽໂນ ຄຣິສຕຽໂນ ໂຣນັລໂດ ໂຣນັລໂດ ເນາະ ນ້ອງຂຽນເປັນພາສາອັງກິດມາເນາະ ໃຫ້ທຸກຄົນຂຽນໂຣນັລໂດ CR7 ມາ ແລ້ວຈະໃຫ້ນ້ອງອິນເປັນຄົນແຣນດອມເອົາເນາະ ສຳລັບລາງວັນທີສອງ. ເພາະຕອບຖືກຫຼາຍຄົນເນີ້ຍ ເຮົາກໍຕ້ອງໃຫ້ສິດເທົ່າທຽມກັນເນາະ. ແມ່ນແລ້ວ ດຽວເບິ່ງກ່ອນເດີ ໃຜທີ່ຕອບຖືກແດ່ເນາະ. ແມ່ນຫຍັງແກ້ວລູກສາວຫຼ້າ ອ້າຍກໍພະຍາຍາມອ່ານຄອມເມັນຢູ່ເນາະ ແຕ່ວ່າໃຫ້ພວກອ້າຍໄດ້ລົມກັນແດ່ ດົນໆກໍມາເບິ່ງຄອມເມັນ ບໍ່ແມ່ນຍາມໃດກໍຊິມາເບິ່ງແຕ່ຄອມເມັນພວກເຈົ້າ. ຫ້ວຍ ຈັ່ງໃດນີ້ ເອົາສູນວ່າ ອ້າຍສູນນະ. ບໍ່ ນ້ອງໃຫ້ອ່ານແຕ່ຄອມເມັນຕະຫຼອດເວີຍ ໃຫ້ພວກອ້າຍລົມກັນແດ່ເນາະ. CR ຢ່າລືມເດີ ເຂົ້າມາຫັ້ນນະ ລາວັນ ແປວ່າແຣນດອມແມ່ນບໍ່? ແຣນດອມ ຫຼິ້ນເກມ ຢ່າລືມກົດໄລກົດແຊແດ່. ອອດດີ້ ອອດດີ້ ເຮົາບໍ່ໄດ້ເລືອກເອົາຜູ້ທີ່ຕອບກ່ອນໝູ່ ເຮົາແຣນດອມເດີ. ແມ່ນ ສາມາດແຣນດອມໄດ້ ແມ່ນ ເນາະ ພິມເຂົ້າມາ ພິມເຂົ້າມາເນາະ. ສຳລັບລາງວັນທີສອງ ຕ້ອງຂໍຂອບໃຈກັບສະປອນເຊີເຮົາທີ່ໃຈໃຫຍ່ໃຈດີມາແຈກຂອງລາງວັນ ເຊັ່ນ ເວັບໄຊ ufa-laos.com ເວັບໄຊ ufa-laos.com ເດີ ລາຍແອັດມາທີ່ @ufa-laos ຖ້າທ່ານບໍ່ຮູ້ເນາະ ທ່ານສັງເກດດ້ານ ດ້ານລຸ່ມ ດ້ານຊ້າຍມືເນາະ ໂດຍ ຈະມີ @ufa-laos ໃຫ້ທ່ານເບິ່ງຢູ່ຫັ້ນເນາະ. ແມ່ນແລ້ວ ພຽງແຕ່ທັກເຂົ້າໄປ ຂອງລາງວັນຫຼາກຫຼາຍ ແລະ ໂປຣໂມຊັນຫຼາກຫຼາຍ ລໍຖ້າທ່ານຢູ່ ທັກເຂົ້າໄປໄດ້ເລີຍເນາະ. ແມ່ນ ທັກໄປປຶບ ໄດ້ຂອງລາງວັນເລີຍ ແຈກເປັນແຈກເລີຍເນາະມື້ນີ້. ງ່າຍໆແບບນີ້ເລີຍ ການເງິນໝັ້ນຄົງ ມີຕົວຕົນ ເຊື່ອຖືໄດ້ ໂອເຄ. ເຊື່ອຖືບໍ່ໄດ້ກໍບໍ່ວ່າແລ້ວນີ້ ຂອງລາງວັນມັນຫຼາຍ ເຕັມເລີຍນີ້ນະ ແຈກຟຣີເນາະ. ໂອເຄ ຄຳຖາມ ໃຫ້ນ້ອງແຣນດອມບໍ່? ມາຫຼາຍແລ້ວບໍ່? ນີ້ມັນຍັງມີຕົວນີ້ ຄົນຕອບຖືກຢູ່ແລ້ວຫຼາຍຄົນຢູ່ ໃຫ້ນ້ອງແຣນດອມໄດ້ບໍ່? ແຣນດອມເລີຍ ແຣນດອມເລີຍ ແຣນດອມຄືພວກນ້ອງຕ້ອງເລື່ອນຕົວນີ້ລົງກ່ອນເດ້. ນ້ອງຕ້ອງເລື່ອນໂທລະສັບນີ້ລົງກ່ອນ ໂອເຄ ໃຫ້ມັນແຟກັບທຸກຄົນນະ ເລື່ອນໄປເລື່ອນມາແລ້ວຈະໜຶ່ງ ສອງ ສາມ ຈຶກ ຊີ້ນະ. ບັດໜຶ່ງ ກຽມ ກຽມ ກຽມໂຕ ກຽມໂຕເດີ. ຜູ້ທີ່ບໍ່ເຮັດໃຫ້ກົດໄລກົດແຊ ຢ່າລືມເດີ ຄັນຖືກແລ້ວແມ່ນສະຫຼະສິດເລີຍ ບໍ່ໄດ້ເລີຍຂອງລາງວັນ. ດຽວອັນອິນຊິແຣນດອມເອົາເນາະ. ສະບາຍດີເທັງ ຊິເລືອກວ່າຊັ້ນຊະ ເລືອກຢຸດກ່ອນ. ຈື່ໄອ້ກູດີເນາະ. ເອົາໃຫ້ໜ້າຈໍພຸ້ນນະ ໃຫ້ໜ້າຈໍເບິ່ງ ໃຫ້ກ້ອງເບິ່ງນຳ. ທາງພີ້ຫວາ? ແມ່ນແລ້ວ. ໂອ້ຍ ຮູ້ສຶກໄປບັງໂລໂກ້ມາແລ້ວ ໂອ້ຍ ບັງແລ້ວ ບັງແລ້ວ. ໂອ້ຍ ກ້ອງຊູມອອກແດ່ກໍໄດ້ເດ້. ໂຟກັສດີໆເດີພວກເຈົ້າເດີ. ອຸ້ຍໆ ດຽວ ຕັ້ງກ້ອງຊື່ ໃຫ້ໂທລະສັບຊື່ໆ ເຫັນເນາະ ທຸກຄົນເຫັນເນາະ. ອັນນີ້ຊະເນາະ. ແມ່ນຍັງບໍ່ເຫັນແລ້ວຫວາ? ຫຍັບແມ່. ເອົາ ປະມານນີ້ ນິດໆເນາະ ນິດໆເນາະ. ນິດໆ ຊີວິດສົດໃສ ຊີວິດສົດໃສເນາະ ຊີວິດສົດໃສຊິວ. ຕອນນີ້ເອັມກໍກຳລັງເບິ່ງຢູ່ເນາະ. ສະບາຍດີເນາະເອັມ. ໂອ້ຍ ໂອ້ຍ ໂອ້ຍເນາະ ຕອນນີ້ກຳລັງຊິ ເອົາ ແຄປ້ອມເດີ. ແຄປ້ອມເມັດຈຸກົນເດີ ບັດນີ້ກຳລັງຊິໄປແລ້ວເດີເນາະ. ໃຜເນາະ ບຶບໆໆ ຢຸດ. ເບິ່ງຖືກໃຜວະ? ເບິ່ງຄຳຕອບກ່ອນ. ຢ່າປິ່ນ ເລີຍ. ເອົາໃໝ່ແມ່ ນ້ອງຕ້ອງຈຶກຄ້າງໄວ້ເລີຍ ສາມ ສອງ ເອົາໃໝ່. ເອົາ ລູດຂຶ້ນ ລູດຂຶ້ນ ລູດລົງກ່ອນ ສາມ ສອງ ລູດຂຶ້ນ ບັດນີ້ ໜຶ່ງ ສອງ ຢຸດ. ສາມ. ປິ່ນມາເລີຍ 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 ເອົາມືອອກ. ເບິ່ງໃຜ? ວ້າ ຄັກເນາະ ມີຕົວຊ່ວຍນີ້. ເອື້ອຍກຸ້ງນາງໄປໃສ ໄອ້ກູ? ເອື້ອຍກຸ້ງນາງ ບໍ່ຖືກ ເອົາໃໝ່. ເອື້ອຍກຸ້ງນາງ ເອື້ອຍກຸ້ງນາງມາເທບໜ້າເດີ. ເລື່ອນໃໝ່ ເອົາໃໝ່ ເລື່ອນກ່ອນ. ລຸ້ນເນາະ ລຸ້ນແທນ ລຸ້ນແທນນີ້ນະ. ເອົາຂຶ້ນມານີ້ນະ ສາມ ສອງ ສອງ ໜຶ່ງ ຢຸດ. ເອົາເລື່ອນຂຶ້ນເລື່ອນລົງແມ່ນ້ອງ ຢ່າເລື່ອນຫຼາຍ ຢ່າເລື່ອນຫຼາຍ ເອົາຂຶ້ນເອົາລົງ ຈຶກ ຢຸດ ຢຸດ ນີ້ເດີ. ເອົາມືອອກບາດນີ້. ຖືກບໍ່ຄຳຕອບ? ຖືກຈາກລີດ ລີດຈິກມິກ ລີດຈິກມິກ ເບິ່ງດູ ໜ້າຈະບໍ່ແຊນີ້ ຕາມເບິ່ງນີ້. ເບິ່ງກ່ອນ ເບິ່ງກ່ອນ. ພາສາອັງກິດເດີ ລີດຈິກມິກ ສະເປວນີ້ນະ. ໜ້າຈະບໍ່ໄດ້ແຊ. ຕຸ ເຂົ້າມາຢ່າລືມກົດໄລກົດແຊໃຫ້ເດີ ຕຸໄທຊຳເໜືອນະ. ເຂົ້າມາອິນເກມນຳເຂົາ ຢ່າລືມກະຕິກາງ່າຍໆ ກໍພຽງແຕ່ກົດໄລກົດແຊເທົ່ານັ້ນ ລຸ້ນຮັບຂອງລາງວັນນີ້ນະ. ລີດຈິກມິກ ເບິ່ງຢູ່ນີ້ຄືຊິບໍ່ໄດ້ແຊນີ້. ຕຸນີ້ແມ່ນ ໂທຍເນີ. ໂອ້ ມີສ່ຽວຕຸເຂົ້າມາເບິ່ງແດ່ເນາະ. ສະບາຍດີເດີສ່ຽວຕຸເອີຍ. ທວນຄຳຖາມຄືນແດ່ ຖາມໄປເດີ ຄຳຖາມທີສອງ ຄຳຖາມທີສອງເຮົາເລືອກໄປແລ້ວເດີ ຄື CR7 ເນາະ ຄືຄຣິສຕຽໂນ ໂຣນັລໂດ. ດຽວຈະຖາມຄຳຖາມທີສາມເດີ. ດຽວນີ້ເຊັກກ່ອນເນາະວ່າ ຄົນທີ່ນ້ອງອິນແຣນດອມເອົາເມື່ອກີ້ ກໍຄືລີດຈິກມິກນີ້ນະ ໄດ້ແຊບໍ່ແອດມິນ? ໄດ້ແຊບໍ່? ພາສາອັງກິດ ພາສາອັງກິດ ພາສາອັງກິດ. ເປັນຊື່ຫຍໍ້ລາວ. ອໍ ລີດຈິກ L E L double E D ຄຣິສຕຽໂນ ໂຣນັລໂດ. ອໍ ບໍ່ໄດ້ຮູ້ເຮົາກໍໄດ້. ອ່ະ ພວກນ້ອງຂໍຂອບໃຈກັບສະປອນເຊີກ່ອນດູ. ໂດຍ ຂອບໃຈສະປອນເຊີກັນແລ້ວກັນເດີເນາະ ຈາກເວັບ www.ufa-laos.com ເນາະ ຫຼືລາຍ ລາຍແອັດ ufa lao. ລາວຕ້ອງມີ S ນຳເນາະ. ແມ່ນ ຢ່າລືມກັນແລ້ວກັນເນາະ ລາວຕ້ອງມີ S ວ່າຊັ້ນເນາະ. ແມ່ນ. ໂອເຄ ການເງິນໝັ້ນຄົງ ມີຕົວຕົນ ເຊື່ອຖືໄດ້ເດີ ເຊື່ອຖືໄດ້ ຂອງຂວັນພຽບ ພຽບເລີຍເນາະ. ນີ້ແຊບໍ່? ມາເດີ ມາເດີ ແອດມິນ ລີດຈິກມິກ ຢູ່ຫັ້ນຂຶ້ນບໍ່? ບໍ່ຂຶ້ນ ບໍ່ຂຶ້ນ ຢູ່ນີ້ບໍ່ຂຶ້ນ ແຕ່ບໍ່ແນ່ໃຈ ນິສັນ ນິສັນ ແຊໃຫ້ແດ່ ນິສັນ. ບໍ່ຮູ້ວ່າໄດ້ແຊບໍ່ເນາະ. ວິກອນກໍຢ່າລືມແຊເດີ ເຂົ້າມານະ. ຖ້າບໍ່ໄດ້ແຊກໍບໍ່ໄດ້ເດີ. ບໍ່ເຫັນເນາະ ເອົາຄົນໃໝ່ເນາະ ເອົາຄົນໃໝ່ເດີ. ບໍ່ໄດ້ແຊເດີ ລີດຈິກມິກ ບອກແລ້ວ ກະຕິກາຄືກົດໄລກົດແຊ. ອ່ະ ຖ້າບໍ່ກົດໄລບໍ່ກົດແຊກໍຄືບໍ່ໄດ້ລາງວັນເດີ. ເອົ້າ ແຣນດອມໃໝ່ເດີ ຍັງພິມເຂົ້າມາທັນຢູ່. ແຣນດອມໃໝ່ ເອົາມາເລີຍ. ຢ່າລືມເດີ ຢ່າລືມເດີ ກະຕິກາຂອງເຮົາເດີ. ເລື່ອນລົງກ່ອນ. ເອົາເດີ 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 ຢຸດ ຢຸດ. ປິ່ນມາເລີຍ. ນີ້ ຊື່ຫຍັງ? ເອັນນີ ເອັນນີວ່າຊັ້ນ ພົມມະຈັນ. ເອັນນີ ພົມມະຈັນເນາະ. ກົດໄລກົດແຊແລ້ວເນາະ. ແມ່ນລະ ແຊແລ້ວເນາະ. ແລ້ວກະມີເອັນເນາະ ແລ້ວກະນີ້ເນາະ ເອັນນີເນາະ ເອັນນີ ເອັນນີ. ອໍ ເອັນນີ ພົມມະຈັນເດີ ນ້ອງເປັນຜູ້ໂຊກດີເດີ. ເອົ້າ ອັນນີ້ບໍ່ແມ່ນທິດແລ້ວກະໄດ້ບໍ່? ໄດ້ ໄດ້ ໄດ້. ໂອ້ ໄດ້ທຸກອາທິດເລີຍເນາະ. ໂອເຄ ເຈົ້າ. ໂອເຄ ເອັນນີ ຖ້າຍັງຢູ່ໃນລາຍການ ຂຽນເບີໂທລົງມາໃຫ້ແດ່. ເອັນນີເນາະ. ເອັນນີ ພົມມະຈັນ. ເອັນນີ ໄດ້ຮັບໄປແລ້ວເນາະ ຂອງລາງວັນ. ແຊແລ້ວແມ່ນບໍ່? ແຊແລ້ວ ແຊແລ້ວ ເປັນຜູ້ແຊຖືກແລ້ວ. ໄດ້ຮັບໄປເລີຍເນາະ. ເກືອບຖືກແລ້ວ. ສອ ມີຫຍັງສອ ຂຽນເຕັມໆໂລດ. ເອົາເຕັມໆເລີຍ ເອົາເຕັມໆເລີຍເນາະ. ຂໍຂອບໃຈກັບສະປອນເຊີເຮົາເນາະ ກໍຄື ໂດຍຕ້ອງຂໍຂອບໃຈສະປອນເຊີຂອງເຮົາເນາະ www.ufa-laos.com ຫຼືວ່າໄປທີ່ LINE @ufalaos. ຢ່າລືມ S ບໍ່ແມ່ນ ທາງໜ້າຫັ້ນນາ LINE ຫັ້ນນາ ຢ່າລືມເນາະ ອັນ S ເນາະ ແຕ່ວ່າທາງຫຼັງລາວຫັ້ນນາ ບໍ່ໃຫ້ລືມໂຕ S ເນາະ. ອໍ ແມ່ນລະ ແມ່ນລະ. ການເງິນໝັ້ນຄົງເນາະ ມີຕົວຕົນເຊື່ອຖືໄດ້ ໂຕນີ້ເຊື່ອຖືໄດ້ແນ່ນອນເລີຍເນາະ ແຈກທຸກຊັອດເນາະ. ເອົາສຳນຽງແບບຊຳເໜືອດູ ສະປອນເຊີ ເອົາຊຳເໜືອ. ເອົາສຳນຽງຊຳເໜືອອີກ. ວ້າ ໂອ້ ໂອ້ ຄືວ່າກົດດັນດຽວເຫັນປານນີ້ເນາະ. ໄດ້ແດງຊະບໍ່ເນາະ. ຂໍຂອບໃຈສະປອນເຊີແບບສຳນຽງຊຳເໜືອໃຫ້ດູ. ຊິຂໍຈັບເດີສະເໜີ. ໄດ້ ໄດ້ ເນາະ ຈິອະນຸຍາດຈັບເຈຍ ເພາະວ່າອັນຈິປາກໄທຊຳເໜືອຈອຍ. ອໍ ໂອເຄ ມາ ເອົາ ລອງເບິ່ງ ຢາກຟັງ ເນາະ. ຕອນນີ້ສອງສາວເຮົາເນາະ ກໍຈິຕ້ອງຂອບເຈີແມ່ນບໍ່? ຂໍຂອບເຈີເນາະ ສະປອນເຊີເຍີະ ສະປອນເຊີຫຼັກເລີຍເນາະ. ໂດຍ ມາເລີຍ www.ufa-laos.com ຫຼືວ່າ ໄທຊຳເໜືອລາວນີ້ ໄທຊຳເໜືອລາວນີ້ນະ. ແມ່ນ. ມັນຊິຕ່າງຫຍັງຈາກເຮົາເວົ້າໄທວຽງຈັນນີ້? ມັນບໍ່ຕ່າງຫຍັງ. ບໍ່ຕ່າງ. ມັນເປັນພາສາເດ້. ຈັກຊິວ່າເນາະ. ພາສາເດ້ ພາສາອັງກິດເນາະ. ສົມມຸດ ອ້າຍກໍຊ່າງວ່າ ສຳນຽງໃດ. ສົມມຸດວ່າ ອັນນ່າ www ນີ້ ພວກນ້ອງຈະອອກສຽງຈັ່ງໃດ? ສຽງຊຳເໜືອນີ້. ຖ້າສົມມຸດວ່າຢູ່ຊຳເໜືອແທ້ໆ ກໍເບີບາຍເບັບ. ເອົາໃໝ່ດູ. ເບີບາຍເບັບ. ອີກບາດໜຶ່ງ. ເບີບາຍເບັບ. ເນາະ ກໍຄື ຢູພາ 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 ຂີດດາວ ດາວ ເອີຍ ບໍ່ແມ່ນ ດາວເນາະ -ດາວ.com. ອັນນີ້ ລາວເດີ ບໍ່ແມ່ນຂີດດາວເດີ. ກໍຊິປະມານນີ້ຫັ້ນນະ. ອັນນີ້ນີ້ແມ່ນເຕັມໆເລີຍເນາະ. ຂໍອະນຸຍາດເດີ ອັນນີ້ແມ່ນອອກສຽງແບບຊຳເໜືອເດີ ອອກສຽງແບບໄທເໜືອໆເຮົາໜ້ອຍໜຶ່ງເນາະ. ແມ່ນ. ຕ້ອງຂໍອະນຸຍາດນຳເດີ. ອັນນີ້ ຮຽນພາສາທ້ອງຖິ່ນ ແມ່ນ. ຢາກຮູ້ວ່າເວລາຄົນໄທຊຳເໜືອເຮົາເອີ້ນກັນຫັ້ນນະ ລະຈະອອກສຽງຈັ່ງໃດແດ່? ຄັນສົມມຸດວ່າຢາກໃຫ້ເວົ້າແບບສະປອນເຊີເຮົາ ຊິເວົ້າຈັ່ງໃດຊີ້ນະເນາະ. ແມ່ນ. ເຈົ້າ. ສະປອນເຊີເຮົາກໍຄືເວັບໄຊ ufa-laos.com ເດີ LINE ແອັດມາທີ່ @ufalaos ລາວຕ້ອງມີ S ເນາະ. ການເງິນໝັ້ນຄົງ ມີຕົວຕົນເຊື່ອຖືໄດ້. ໂອເຄ. ໂດຍ ແມ່ນແລ້ວ. ເອົາມາແລ້ວເນາະ. ຄຳຖາມທີສາມເລີຍ. ເອົາກ່ຽວກັບບານນະບໍ່? ກ່ຽວກັບບານ. ອັນນີ້ຄຳຖາມບານເລີຍເດ້ ໄປຄຳຖາມອື່ນ. ໂອເຄ. ເອົາອັນອື່ນບາດນີ້ນະ. ເອົາກົວນໆ 18 ບວກໄດ້ບໍ່? ເອົາກົວນໆໜ້ອຍໜຶ່ງເນາະ. 18 ບວກ. ເອົາແນວໃດເນາະ ກົວນໆໜ້ອຍໜຶ່ງ. ໄດ້ບໍ່? ນ້ອງໃສ່ສີຫຍັງມາ? ນ້ອງໃສ່ສີຫຍັງມາ? ເສື້ອ ຖ້າບໍ່ມີນີ້ ບໍ່ຕ້ອງເສື້ອເດີ. ກກນ ຫວາ ກກນ ຫວາ? ຢ່າວ່າຊິງ່າຍໂພດ. ໂອ້ ຫຼືວ່າຊິຖາມວ່າ ມື້ນີ້ໄອ້ກູນີ້ໃສ່ ກກນ ຫຍັງ? ອ້າຍບໍ່ໄດ້ໃສ່. ວ້າ ດຽວ ກກນ ແມ່ນຫຍັງ? ກກນ ຢ່າເຫີແປເລີຍສ່ຽວ. ວ່າ ເອົາ ເປັນຫຍັງ? ເພາະວ່າໄອລິນບໍ່ເຊີຕະຫຼອດເລີຍ. ກກນ ອຸ້ຍ ບໍ່ຮູ້ເດ້ນີ້. ກກນ ຮູ້ໄດ້ຈັ່ງໃດວ່າອ້າຍບໍ່ໃສ່? ເອົ້າ ນະ. ຮະ? ໃຫ້ໃສ່ແພມເພີດເດີ. ບໍ່ ຕອນໜຶ່ງຫັ້ນນະ ຄືວ່າເຫັນຢູ່ໃດ໋. ໃສ່ແຕ່ແພມເພີດເດ້. ບໍ່ ອັນຮູ້ສຶກວ່າໄອລິນບໍ່ໃສ່ກໍຄືຕອນໄອລິນຍ່າງ. ຍ່າງຈັ່ງໃດ? ມັນຍ່າງເກັ່ງກ້າງໂພດຫວາ ຫຼືຈັ່ງໃດ? ມັນກໍບໍ່ເກັ່ງໃດ ແຕ່ວ່າມັນແບບອຸ້ຍລຸ້ຍ. ອຸ້ຍລຸ້ຍ. ບໍ່ແມ່ນ ມັນບໍ່ໄດ້ອຸ້ຍລຸ້ຍ ແຕ່ວ່າມັນຢ້ານບໍ? ມັນບໍ່ທຳມະຊາດສ່ຽວ ປະມານນັ້ນ. ມັນບໍ່ທຳມະຊາດ. ຂໍອະນຸຍາດປະຈານເນາະ ເອີຍ ຂໍອະນຸຍາດ ໂອ້ ປະຈານເລີຍອັນນີ້. ຫຼົງ ນ້ອງເອັນນີເນາະ ເຫຼືອເງິນ 21 ກີບໃນໂທລະສັບ ໄດ້ຂອງລາງວັນນຳເຮົາເສຍເນາະ. 21 ກີບ. 21 ກີບໃນໂທລະສັບ. ສ່ວນຫຼາຍຄົນທີ່ໄດ້ລາງວັນ 10,000 ກີບນຳພວກເຮົາ ກໍຄືເງິນໂທລະສັບຈະໝົດຕະຫຼອດເວລາ. ບາງຄົນ ກຽມໝົດ ກຽມໝົດວ່າຊັ້ນຊະເນາະ. ອ້າຍ ຂໍອະນຸຍາດເດີ 18 ບວກຄືໃດ ເຂົາວ່ານະ. ເອົາເຮົາເປັນທີ່ເພິ່ງສຸດທ້າຍ. ເອົາເຮົາເປັນທີ່ເພິ່ງ ສຸດທ້າຍ. ແຕ່ວ່າເປັນການດີ ໄດ້ 10,000 ໄດ້ 10,000 ປຶບ ເຕີມເງິນປັບ ໂທ ແບບເຕີມເນັດມາເບິ່ງເຮົາຕໍ່. ເບິ່ງຕໍ່ ແລ້ວກໍໄດ້ອີກ. ນີ້ ດຽວມີຄົນຕອບວ່າ ນີ້ຄືການຕໍ່ຍອດ. ກກນ ກູກອງກົ້ນນ້ອງ ແມ່ນບໍ່? ມັນຍາວໂພດເນາະ ຍັງບໍ່ຖືກ. ມັນເປັນ ກ ສາມໂຕເດ້. ກກນ ກອງກົ້ນ. ໃຫ້ ໃສ່ສະຈັກ ຖາມວ່າ ກກນ ທີ່ເຮົາມັກເວົ້າກັນນີ້ ເອົາ ເອີ້ນວ່າໃສ່ຄຳເວົ້າເຂົ້າມາໃຫ້ຟັງແລ້ວມ່ວນທີ່ສຸດ ແລ້ວຈະໃຫ້ນ້ອງໆເປັນຄົນເລືອກເອົາ. ຕົວຢ່າງເຊັ່ນ ກກນ ກາຍກີນີ້ ຈັ່ງຊີ້ກໍໄດ້ເນາະ ຕົວຢ່າງເນາະ. ກາຍກີນີ້ ກາຍກີນີ້. ໄປກາຍກີ້ນີ້ນີ້ຫວາ? ເອີ ໄປກາຍກີ້ນີ້ກໍໄດ້ເນາະ. ເອົາແບບຊີ້ເລີຍຊະ ອ່ະ ກໍ ເອົາຄຳທີ່ມ່ວນໆ ໂອເຄ ແລ້ວເຮົາຊິມາເລືອກເບິ່ງວ່າ ໃຫ້ນ້ອງເປັນຄົນເລືອກເອົາເດີ ນ້ອງສອງຄົນນີ້ເປັນຄົນເລືອກເອົາເດີ ວ່າຄຳໃດທີ່ມັນມ່ວນທີ່ສຸດ ແລະ ຖືກໃຈນ້ອງທີ່ສຸດ ແລ້ວນ້ອງເອົາ. ໂອເຄ ຢ່າລືມເດີ ກະຕິກາຫັ້ນນະ ກ່ອນຊິຫຼິ້ນເກມ ຫຼືວ່າເຂົ້າມາເບິ່ງໄລນີ້ ຢ່າລືມກົດໄລກົດແຊຂອງ ກົດໄລກົດແຊເນາະ. ແມ່ນ. ຖ້າບໍ່ໄລບໍ່ແຊກະສະຫຼະສິດເນາະ ສະຫຼະສິດເນາະ ບໍ່ໄດ້ເນາະ. ແມ່ນແລ້ວ. ອ່ະ ມາ ກກນ ກກນ ມາເລີຍ ມາເລີຍ. ມີຫຼາຍຄຳຫຍໍ້ເນາະ ກາງເກງໃນ ມີຫຼາຍຄຳຫຍໍ້ ແມ່ນ ຫຼາຍຄຳຫຍໍ້. ຄຳນີ້ມ່ວນທີ່ສຸດເລີຍ. ນີ້ ຕົວຢ່າງເຊັ່ນ ກກນ ກິກກັນເນາະ ເອີ ກໍໄດ້ ເອີ ໄດ້ ໄດ້ ເອີ ໄດ້ຢູ່. ຕອນນີ້ມີຄົນຕອບວ່າກາງເກງໃນ ກາງເກງໃນຄ່ອນຂ້າງຫຼາຍເນາະ ຍັງບໍ່ເລືອກເອົາເນາະ ກາງເກງໃນນີ້ ກາກີ້ນີ້ ຈິກກັນກະ ຍັງບໍ່ຖືກ. ກິນກັນກະ ຕ້ອງແມ່ນ ຕ້ອງແມ່ນຕົວ ນ ເດີ ຕ້ອງແມ່ນຕົວ ນ ເດີ. ກກນ ຢ່າລືມ ກກນ ກກນ. ກໍຄືເກີບນີ້ເນາະ ເກີບນີ້ ໃຜທີ່ມີຄອບມີຄົວແລ້ວຊິຊື້ກໍຕ້ອງເບິ່ງວ່າມີອັນ ມອກ ເນາະ. ມອກ ແປວ່າ ເມຍອະນຸຍາດກ່ອນ. ໂອ້ ຕ້ອງມີເມຍອະນຸຍາດ. ຄົນມີເມຍຈະຮູ້ແບບນີ້. ແມ່ນ ຄົນມີເມຍແນວນີ້ແຫຼະມີປະສົບການຫຼາຍເນາະ. ມັນກໍ ຄົນມີເມຍຈະເອົາໜ້າ ເອົາໜ້າບັງ. ບໍ່ຄືຄົນບໍ່ມີຜົວເນາະ. ເຫດຜົນຂອງເສົາສ້າງສາລະໜ້າຮູ້ກໍດີ ໄດ້ກົ້ມກິນນົມ. ເອີ ກົ້ມກິນນົມ ໂອ້ ກົ້ມກິນນົມ ແບບໃດ ແບບນີ້ຫວາ? ເຮັດແນວໃດກົ້ມກິນນົມ? ໂອ້ຍ ບໍ່ໄດ້ຕິ. ກໍໄດ້ ກິນນົມ ອັນນົມງົວບໍ່ ນົມມະເລີກໍໄດ້ຢູ່ເນາະ. ເອົ້າ ກິນເກັ່ງເນາະ ກໍໂອເຄເນາະ ຈາກກິນເກັ່ງເນາະ ຈາກຄຳມາ ທິບພະວັນເນາະ. ກາຍກີ້ນີ້ ກິນກ່ອນນະ. ກິນເກີບ ອິນທະ ກິນກັນນະ ກິນກັນເນາະ. ແທ້ຫວາ ຊິກິນແທ້ຫວາ? ກິນອີ່ຫຼີບໍ່? ເອີ ກິນແທ້ຫວາ? ກາຍກີ້ນີ້ ກິນໄກ່ນາ ວ່າຊັ້ນເດ. ກິນກັນເນາະ ແອັດ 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 ຄັນຊິແອັດຫຼາຍປານນີ້ ແອັດໄລນ໌ເຂົ້າມາເລີຍ. ແອັດເລີຍ ລອງອ່ານ ແອັດຢູ່ຝັ່ງລາວ. ນີ້ໆໆ ລອງອ່ານຄອມເມັນຕົວນີ້ໃຫ້ດູ. ຕົວໃດ? ກກນ ແປວ່າ ເກົາກົ້ນນ້ອງ. ເອີ ເກົາກົ້ນນ້ອງ ເກົາກົ້ນນ້ອງ ສ່ຽວ ເກົາກົ້ນນ້ອງ. ອຸ້ຍ ມາ ຂຽວມາ ຂຽວມາ ຂຽວແອັດໄລນ໌ມາຊິເຫີເກົາກົ້ນນີ້. ໂອ້ ບໍ່ແມ່ນລະເນາະ. ເອົາ ແອັດມາ ແອັດມາເດີ. ໂອເຄ ກິນໄກ່ເນາະ ຈາກແຈັກ ໄຊບຸນມີ. ກູເກັ່ງເນາະ. ເອີ ກໍໄດ້ ກໍໄດ້ ເນາະ ກໍໄດ້ເນາະ. ໂອ້ ມັນມີຫຼາຍຄວາມໝາຍເລີຍຕົວນີ້ເນາະ. ຮູ້ສຶກວ່າຫຼາຍ ສົງໄສຊິໄດ້ເລືອກເອົາເນາະ. ແມ່ນ ເລືອກເນາະ ເກີບ ໄນກີ້ ອ້າຍເສື້ອຂາວ. ຮະ ແມ່ນຫຍັງ? ເກີບໄນກີ້ ອ້າຍເສື້ອຂາວ. ເກີບໄນກີ້ ເກີບ ອ້າຍເສື້ອຂາວ. ຊິເບິ່ງເປັນເສື້ອຂາວ. ເກີບໄນກີ້ ຕົວນີ້ຫວາ? ຕົວນີ້ບໍ່ແມ່ນໄນກີ້ ບໍ່ແມ່ນໄນກີ້ເດີ ອັນນັ້ນອາດິດາສເດີ. ໂອ້ຍ ບໍ່ແມ່ນໄນກີ້ເນາະ. ກາງເກງເນີ ເກົາກົ້ນນ້ອງ ຍັງບໍ່ແລ້ວກັບເກົາກົ້ນນ້ອງ. ກິນໄກ່ເນົ່າ ຫວັງວ່າຊິຖືກ ຫວັງວ່າຊິຖືກ ຖືກໃຈແອັດ. ກັບກ່ອນເນີ ວ່າຊັ້ນນີ້ ກັບກ່ອນເນີສ່ຽວ. ອຸ້ຍ ກັບກ່ອນເນີ. ແລ້ວແຕ່ພວກນ້ອງເລືອກເລີຍ ພວກນ້ອງຕາມໃຈພວກນ້ອງເນາະ. ເອົາ ດຽວຊຸດນີ້ຈະໃຫ້ອັນວົງວຽນເລືອກເນາະ ເມື່ອກີ້ເພາະວ່າອິນເລືອກແລ້ວເນາະ. ເອົາ ໂອເຄ ປ່ຽນກັນເລືອກ. ເອົາຄຳ ເຂົາເຈົ້າຕອບມານີ້ ເອົາເປັນຕົວທີ່ກວນທີ່ສຸດ ທີ່ນ້ອງຖືກໃຈທີ່ສຸດ. ເອີ ແລ້ວຖືກໃຈທີ່ສຸດ ຖາມເຂົາເຈົ້າເຫດຜົນພ້ອມເດີ. ເຫດຜົນພ້ອມ. ຢາກຮູ້ວ່າເຂົາເຈົ້າເລືອກຈັ່ງຊີ້ມາຈັ່ງໃດ. ປິ່ນເລີຍ. ກໍວ່າ ກກນ ບໍ່ໄດ້ ກກອ ໄດ້ບໍ່? ກກນ ເນາະ ອັນນີ້ຊິເລືອກແບບຄຳທີ່ອັນຕອບມາເນາະ ວ່າທີ່ຖືກໃຈຫັ້ນນະ. ເອີ ຊິເລືອກເບິ່ງ ຊິໂດນໃຈເນາະ. ຊິຖືກໃຈບໍ່ຫັ້ນນະ. ແມ່ນ. ຄັນບໍ່ຖືກໃຈກໍພັດບໍ່ເອົາເມີ. ແມ່ນ. ໂອ້ຍ ບໍ່ແມ່ນລະ. ອົດເອົາເນີເນາະ ເພາະວ່າ ຈາກສົມສະໜິດ ເງົາປະເສີດ ບອກວ່າສຸກສັນວັນເກີດ ສັນຕິສຸກເນາະ ຕູ້ເນາະ. ປົກກະຕິລາຍການເຮົາ ໃຜເກີດ ແລ້ວອອກລາຍການຖືກກັບມື້ເກີດ ເຮົາຈະມີຂອງລາງວັນມາແຈກເນາະ. ສົມ ອັນນ່າ ກັບກ່ອນນະ ສັນຕິສຸກຕູ້. ໂອເຄ ກຳລັງຊິເລືອກເດີ ຕອນນີ້ກຳລັງເລືອກຢູ່ເດີ. ໂອ້ ວັນນີ້ວັນເກີດ ກິນແກງໜໍ່. ມີຄົນຕອບວ່າກິນແກງໜໍ່. ແມ່ນແລ້ວ. ໂອ້ ມັນຄືມີຫຼາຍຄຳຢູ່ເດເນາະ ມີຫຼາຍຄວາມໝາຍ ແກງນີ້ນະ. ແມ່ນໆ. ຖ້າ ກກອ ນີ້ໄດ້ຢູ່. ກິນກຸ້ງເນາະ. ກກອ ແປວ່າ ກິນກັນເນາະ. ຕັດສິນ ຄືວ່າຕັດ ເກົາກົ້ນນີ້ເນາະ. ໂອ້ ມີສ່ຽວເຮົາວ່າໂທຍລະວ່າຊັ້ນ. ໄທນາສະກາງເອີຍເນາະ ແນວເລີກກໍຝາກຄິດຮອດໄທບ້ານໄທເມືອງເຮົາເດ້ເນາະ. ເທື່ອໜ້າ ສົມມຸດວ່າເທື່ອໜ້າອ້າຍປ່ຽນວ່າຈາກ ກກນ ເປັນ ກກອ ໄດ້ບໍ່? ກກອ ກກອ. ຢ່າລືມເດີ ເຂົ້າມານະ ກົດໄລກົດແຊກ່ອນ ເພາະວ່າຊິເລືອກແລ້ວໄດ໋ນີ້ນະ. ເກົາກົ້ນເອົາ. ເອີ ເກົາກົ້ນອິນ. ເກົາກົ້ນ ອ້າວ ຄິດບໍ່ຮອດເດ້ນີ້. ເຂົາບອກມາຢູ່ນີ້ເດ້. ເອີ ເອົາ ຊິເລືອກແລ້ວເດີນີ້ເດີ. ເລືອກມາເລີຍ. ໂອເຄ. ອ້າວ ດຽວ ປິ່ນໄປເລີຍ. ຊິແລມລ້ອມຫວາ ຫຼືວ່າໃຫ້ເລືອກເອົາເລີຍ? ເລືອກເອົາ ເລືອກເອົາ. ເລືອກເອົາເລີຍບໍ? ເລືອກເອົາ ເລືອກເອົາເລີຍເນາະ. ຕິງ ຕິງ ແປັບດຽວ ຕິງ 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 ກຳລັງເລືອກເດີ. ເບິ່ງວ່າໃຜຊິເປັນຜູ້ໂຊກດີເດີ. ເອົາ ມັນຄືກາຍໄປຫຼາຍແທ້ນີ້. ກິນກ່ອນນອນ. ເອຟເຟັກຕົວນີ້ຂໍສຽງເດີ ເອຟເຟັກຕົວນີ້ຂໍສຽງເດີ. ມາເລີຍ. ເລືອກວ່າ ເລືອກວ່າ ເລືອກ ເລືອກ ຊື່ກ່ອນ ຊື່ເຟສບຸກແມ່ນຫຍັງ? ຊື່ເຟສບຸກ ເອົາໃຫ້ກ້ອງເບິ່ງ ເອົາໃຫ້ກ້ອງເບິ່ງເນາະ ເອົາໃຫ້ກ້ອງເບິ່ງ. ຂອງໝາຍພໍ ນ້ອງຕອບວ່າເປັນນ້ອງໃນ ມັນກ່ຽວກັນວ່າໃດວະ? ເອົາ ດຽວໃຫ້ກ້ອງເບິ່ງ. ຊື່ວ່າ ນີ້ນະ ວັນທະນາຫວາ ຊື່ວັນທະນາ. ໃສ ກ້ອງຊູມໃຫ້ເບິ່ງດູ. ນີ້ນະ ຈີ້ເບິ່ງ ຈີ້ຄ້າງໄວ້. ໂອ້ຍ ເອເຟັກວ່າວັນທະນາ ເອເຟັກຂຶ້ນໄວເນາະ ຂຶ້ນໄວເນາະ. ເອົາ ຂໍອີກວັນໜຶ່ງດູ ຂໍອີກວັນໜຶ່ງດູ ເອເຟັກນີ້. ໂອ້ໂຫ ມາອີກວ່າ ເອົາ ມີໃຜ ວັນທະນາ. ເອເຟັກນີ້ຄືຄັກແທ້ເນາະ. ແຊແລ້ວເນາະ. ຢາລູຢູລາ. ເອີ ຢາລູຢູລາ ຊື່ກໍແບບຢາລູຢູລາ ແລ້ວກໍເລີຍ ແກງກຸ້ງເນາະ. ເອີ ກັບກ່ອນເນີ ເປັນ ກໍເລີຍມັກແບບກັບກ່ອນເນີ ພາສາຊຳເໜືອຫັ້ນນະ ກໍເລີຍມັກຄຳສັບນີ້ຫັ້ນນະ. ກັບກ່ອນເນີ ເພາະວ່າໄປອີ້ນເຮົາຂອບເຂົາເນາະ ວ່າກັບກ່ອນເນີຕະຫຼອດຫັ້ນນະ. ແມ່ນ ກັບກ່ອນເນີ ກັບກ່ອນເນີ. ຊື່ຫຍັງຫັ້ນເນາະ? ຊື່ວັນທະນາ. ວັນທະນາເນາະ ວັນທະນາ. ຢາລູ ເອີ ຢາລູຢູລາເນາະ. ອ່ະ ແມ່ນໃຜເນາະ ເມື່ອກີ້ນະ? ເອົາອີກ ຊື່ອີກມາໜຶ່ງດູ. ວັນທະນາ. ຢາລູຢູລາ. ວັນທະນາ ຢາລູຢູລາ. ພາສາລາວ. ມີຄົນຕອບວ່າ ເຢັດເຄ ໄດ້ມາ. ວັນທະນາ ວັນທະນາ ຢາລູຢູລາ ກົດໄລ ກົດແຊ ກົດແຊບໍ່? ແອດມິນເຊັກໃຫ້ແດ່. ຢ່າລືມເດີ ຜູ້ທີ່ເຂົ້າມາອິນຫັ້ນນະ. ຄັນບໍ່ກົດໄລກົດແຊນີ້ບໍ່ໄດ້ເດີເນາະ. ແມ່ນ. ທະນະທອນ ມິດສະຕິ ບອກວ່າເຮັດອີ່ຫຍັງນີ້? ເຢັດເຄກໍມີອີກບັດນີ້. ແມ່ນ ມີເຢັດເຄ ມີຂອບເຈີເນີອີກໃດ໋. ໄລຟ໌ສົດລາຍການຢູ່ ເດີ. ໂອ້ ເຈົ້າຂອບເຈີນີ້. ລຳອຽງ. ບໍ່ເປັນເລີເນີ ເຮົາ ບັກຫຳໄຊຍະຈັກບອກວ່າລຳອຽງ. ບໍ່ໄດ້ລຳອຽງເດີ ເຂົາເຈົ້າເປັນຄົນເລືອກເດີ. ເອີ ຊິໂທດ ໂທດນ້ອງ ເດີ ນ້ອງເດີ ບໍ່ໄດ້ໂທດພວກອ້າຍນະ. ບໍ່ໄດ້ລຳອຽງ ແບບເຮົາເລືອກຄຳ ໂຕທີ່ເຮົາມັກເນາະ ກໍຄືເຮົາມັກໂຕນີ້ ເຮົາກໍຕ້ອງເອົາໂຕນີ້ແມ່ນບໍ່? ມັນອາດຈະເປັນສຳນຽງ ແມ່ນ ໄທບ້ານນ້ອງ. ຈາກຄົນນີ້ບອກວ່າ ຫຳນ້ອຍວົງສາບອກວ່າ ເອື້ອຍຢູ່ແຖວໃດນະ ນ້ອງຊິໄປເບິ່ງ ກກນ ເອື້ອຍນີ້. ກກນ ເອື້ອຍ. ກັບກ່ອນເນີ. ກກນ ດຽວເຂົ້າມາເລີຍ ເອື້ອຍຊິໃຫ້ເບິ່ງເລີຍຕອນນີ້ຫັ້ນນະ. ຕື່ມເຂົ້າເບີເກົ່າກໍໄດ້ເດີ ອ້າຍກູ້. ຮູ້ສຶກວ່າມີແຕ່ ເຄີຍໄດ້ແລ້ວຫວາ? ດຽວບອກ ນ້ອງເອັນນີນີ້ເປັນຫຍັງກັບເຈົ້ານີ້? ຄືບອກວ່າຕື່ມເຂົ້າເບີເກົ່າກໍໄດ້ເດີ ອ້າຍກູ້. ເປັນຫຍັງ? ເອີ ແມ່ນແລ້ວ ສົງໄສແນວນີ້ນະ. ອະທິບາຍ ອະທິບາຍນ້ອງໄປ. ອະທິບາຍດ່ວນເລີຍ. ເດີ ຕື່ມເດີ ອ້າຍບໍ່ເຄີຍເຕີມເດີ. ອ້າວ ເອີ ແລ້ວນ້ອງຂຽນມານີ້ເຮັດຈັ່ງໃດຊັ້ນນະ? ຕື່ມເຂົ້າເບີເກົ່າວ່າຊັ້ນກໍໄດ້ເດີ. ນ້ອງຢູ່ໃສ? ນ້ອງບອກຢູ່ໃສວ່າພິມຜິດ? ເພາະວ່າເປັນຂ້ອຍອ່ານ ລາວກໍເລີຍບອກວ່າ ເອີ ເປັນເບີເກົ່າກໍໄດ້ເດີ ອ້າຍກູ້ ຄວາມໝາຍ. ເຂົ້າໃຈບໍ່? ເພາະວ່າເມື່ອກີ້ທີ່ນ້ອງສົ່ງມາ ຂ້ອຍເປັນຄົນອ່ານ. ເອີ ທອຍບານຖືກບໍ່ໄດ້ລາງວັນຫວາ? ໄດ້ລາງວັນຄືກັນ ແຕ່ວ່າ ເອົາເບີມາເດີ ເມື່ອກີ້ນະ ກົດໄລກົດແຊເນາະ. ໂອເຄ ວັນທະນາ ເອົາເບີໂທລົງມາເດີ ເຈົ້າເປັນຜູ້ໂຊກດີໄດ້ລາງວັນບັດ 10,000 ກີບເດີ. ອ້າວ ບັດ 10,000 ກີບກໍເອົາເນາະ. ໄປກັບ ກກນ ກັບກ່ອນເນີ. ກັບກ່ອນເນີ. ຢ່າຟ້າວກັບນຳ ຍັງມີບັດແຈກເສື້ອແຈັກເກີ. ຢ່າຟ້າວກັບເນາະ ເພາະວ່າຍັງມີຫຼາຍລາງວັນເນາະ ຢູ່ນີ້ເນາະ ເຕັມເລີຍເນາະ. ຢ່າຟ້າວກັບ. ແມ່ນ ບໍ່ວ່າຈະເປັນເກີບ ເປັນເສື້ອ ແລ້ວກໍບັດໂທລະສັບ ເຮົາແຈກແທ້ແຈກຈິງເລີຍ. ຖ້າຜູ້ທີ່ເຂົ້າມາຫຼິ້ນຫັ້ນນະ ຢ່າລືມກົດໄລກົດແຊ. ຄັນກົດ ບໍ່ກົດແມ່ນບໍ່? ແມ່ນ ຄັນບໍ່ກົດໄລບໍ່ກົດແຊກໍຄືບໍ່ໄດ້ເນາະ. ແມ່ນ. ຕອບຖືກກໍຈະບໍ່ໄດ້ລາງວັນເນາະ. ແມ່ນ. ຮູ້ສຶກວ່າ ແມ່ນ ຖ້າຂ້ອຍໄປເອົາດີທາງອັນຂາຍເຄື່ອງອອນລາຍນີ້ໜ້າຈະໄດ້ເດ້. ເອົາໄປຫຍັງຄືວ່າຊັ້ນ? ຖ້າໃສ່ໝວກມາກໍມີຄົນຖາມວ່າໝວກແຈກບໍ່? ໝວກແຈກບໍ່? ມື້ນີ້ໃສ່ເສື້ອ ອະທິບາຍໄປ ອະທິບາຍ. ເອົາ ມື້ນີ້ໃສ່ເສື້ອແມນຢູມາກໍຖາມວ່າຢາກໄດ້ເສື້ອສີບົວຂອງອ້າຍກູ. ເອີ ອ້າຍກູໄປຊິດນີ. ເອີ ອ້າຍກູໄປຊິດນີ. ເອົາໃຫ້ເບິ່ງນີ້ດູ ເອົາໃຫ້ເບິ່ງນີ້ ເອົາຜົມຂຶ້ນເບິ່ງດູ ເອົາຜົມຂຶ້ນນີ້ ເຫັນເສື້ອແມນຢູບໍ່? ເອົາເສື້ອແມນຢູເນາະ ນີ້ເນາະ. ເອົາກວ້າງໆກໍໄດ້. ເອົາດຽວ ເສື້ອແບບນີ້ຄືບໍ່ມີໃຜຂໍ ແລ້ວ. ບໍ່ມີຄົນຂໍເນາະ ເສື້ອໂຕນີ້ເນາະ. ກີ້ເຂົ້າມາຢ່າລືມກົດໄລກົດແຊເດີ ກ່ອນຊິຫຼິ້ນເກມຫັ້ນນະ ເພາະວ່າຖ້າກີ້ຕອບຖືກແລ້ວມັນກໍອາດຈະແບບເສຍ ເສຍສິດເນາະ. ເອີ ແມ່ນ ເສຍສິດໄປ. ແມ່ນ. ຜູ້ທີ່ເຂົ້າມາຢ່າລືມເນາະ. ຕ້ອງກົດໄລກົດແຊກ່ອນເນາະ. ແຈກລົດວີໂກ້ກ່ອນເດີ ເພິ່ນວ່າ. ແຈັກ ໄຊບຸນມີ ແຈກລົດວີໂກ້. ໂອ້ໂຫ ສຸດຍອດຫຼາຍ ສຸດຍອດຫຼາຍ. ຢາກໄປນຳເດ້ ຊວນແດ່ເດີມື້ໜ້າ. ເນາະ ເນາະ. ໂອເຄ ລາງວັນຕໍ່ໄປເຮົາຊິຖາມເລື່ອງຂອງກິລາເນາະ ແລ້ວເຮົາຊິມາແຈກຖົງ ແຈກຖົງນີ້ກ່ອນກໍໄດ້. ໂອ້ ສີແຂວລະບໍ່ນີ້ນະ? ສີຢອດຕອງ. ອັນນີ້ແມ່ນຖົງ. ເອີ ອັນນີ້ສີຢອດຕອງເຂົາເອີ້ນນະ ໄທບ້ານເຮົາເອີ້ນສີຢອດຕອງ. ເອີ ບໍ່ແມ່ນ ໄຕແດງ ສີຢອດຕອງເດີ ອັນນີ້ເນາະ. ແມ່ນ ເສື້ອເກີບ ເສື້ອເຄື່ອງທີ່ເຮົາໄປອັນຫຼິ້ນກິລາ. ແມ່ນ ໂອເຄເລີຍນີ້ນະ. ນ້ອງວັດທະນາເດີ ກຳລັງໂອນບັດ. ອ່ະ ກ້ອງມາ ພ້ອມກັບ ເງິນຍັງເຫຼືອ 6 ກີບເນາະ. ກ້ອງມາເລີຍ ກ້ອງມາເລີຍ. ໂອນໄປເລີຍເດີ ວັດທະນາ. ຖ້າໄດ້ຮັບແລ້ວ ອິນບັອກບອກເພຈເດີ. ເອີ ອິນບັອກ ບໍ່ແມ່ນ ຄອມເມັນມາເລີຍວ່າໄດ້ຮັບແທ້ ແຈກແທ້ແຈກຈິງຈາກລາຍການຂອງເຮົາເນາະ. ແມ່ນ. ໂອເຄ ລາງວັນຕໍ່ໄປແຈກຖົງ. ມາເລີຍ ບັດນີ້ຄຳຖາມບັດນີ້ ພ້ອມກັບບັດສ່ວນຫຼຸດ. ເມື່ອກີ້ເຮົາຖາມຄຳຖາມທົ່ວໄປແລ້ວ ຂໍຖາມເລື່ອງກິລາເນາະ. ແມ່ນ. ເອົາ ເຂົ້າມາສູ່ກິລາເລີຍບັດນີ້. ນິສັນ ຢ່າລືມກົດແຊເດີ ນິສັນ. ລາງວັນຕໍ່ໄປເນາະ ແຈກຖົງໃສ່ເຄື່ອງກິລາ ກົດແຊເດີເນາະ. ຕອນນີ້ນິສັນ ເນາະ ມູນລະຄ່າ 50 ຖ້ວຍກ່ຽວກັບບານແດ່ວ່າຊັ້ນ ກົດແຊກ່ອນເດີ. ຖ້າວ່າຖ້ວຍເນາະ ຖ້າວ່າຕອບຖືກກໍບໍ່ໄດ້ຮັບລາງວັນເດີ ຖ້າບໍ່ກົດໄລບໍ່ກົດແຊເນາະ. ແມ່ນ. ອ່ະ ເອົາ ຈະຖາມທຸກຄົນ ຂ້ອຍມີນັກເຕະໃນດວງໃຈ ຂ້ອຍມັກທີ່ສຸດ ຢາກຖາມວ່ານັກເຕະຄົນນັ້ນຊື່ຫຍັງ? ຢູ່ສະໂມສອນໃດ? ຊື່ຫຍັງ? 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 ຢູ່ສະໂມສອນໃດ? ຢ່າອ່ານ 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 ດຽວ ບໍ່ອ່ານ ດຽວ ອໍ ບໍ່ອ່ານແຕ່ເບິ່ງຊື່ໆ ອໍ ເຂົາໄປເປັນອັນ ບໍ່ຮູ້ ຢ່າວ່າເດ້ ໃຜໄດ້ຕິດຕາມ ແລ້ວເປັນອັນ FC ເພິ່ນກໍຊິຮູ້ວ່າເພິ່ນເຊຍທີມໃດ ເພິ່ນເຊຍທີມໃດ ແລ້ວກໍຊິບີບເຂົ້າວ່ານັກເຕະທີ່ເພິ່ນມັກແມ່ນ ແມ່ນຜູ້ໃດ ອໍ ໂອເຄເນາະ ຄຳຖາມແລ້ວເດີ ລາງວັນນີ້ແຈກ ຕອບມາເລີຍ ຕອບມາເລີຍ ຈາກຂ້ອຍເອງເນາະ ກໍຄືຖາມວ່ານັກເຕະໃນດວງໃຈທີ່ຂ້ອຍມັກຢູ່ນະ ຊື່ຫຍັງ? ຢູ່ທີມໃດ? ລາງວັນກໍຄືແຈກຖົງໃສ່ອຸປະກອນເຄື່ອງກິລາເນາະ ເປັນຖົງລ່ອງຫົນ ເປັນຖົງລ່ອງຫົນສະເພາະລາຍການພວກເຮົາເນາະ ແລ້ວກໍບັດຈາກຮ້ານມົງເທ 50 ພັນກີບ ສອງບັດ ໂອ້ໂຫ ລາວສູງບໍ່? ກໍຕ້ອງສູງເນາະ ສູງເດີ ສູງເດີ ລາວສູງຢູ່ໄດ໋ເນາະ ເມສຊີ ບາຊ່າ ມາດຕະຖານ ມາດຕະຖານ ມາເນ ລິເວີ ແມ່ນຫຍັງ? ສົມສະໜິດບອກວ່ານ້ອງແນັດ ກຸນອັງເກ ໂລ ມັນບໍ່ກ່ຽວຫຍັງເນາະ ອັນນີ້ກຳລັງຖາມນັກເຕະຢູ່ເດີ ນ້ອງແນັດ ນ້ອງແນັດຫຍັງວະ? ນ້ອງແນັດຫຍັງວະ? ເດີ ນ້ອງແນັດນັ້ນກໍຖືກ ແຕ່ວ່າ ເປັນດາລາໃນດວງໃຈ ແຕ່ອັນນີ້ເປັນນັກເຕະ ດາລາວ່າອາຈານ ເປັນອາຈານ ມາເນ ລິເວີ ອາຈານທີ່ຊ່ວຍໃຫ້ເຮົາມີແບບກະຕຸ້ນ ປະສົບການ ກະຕຸ້ນປະສົບການທີ່ຜ່ານມາເນາະ ຕັ້ງແຕ່ສະໄໝໄວລຸ້ນ ເອົາຄຳຕອບນີ້ໃຫ້ເຈົ້າປະກາດກ່ອນວ່າເຈົ້າຊິແຣນດອມ ຫຼືວ່າເຈົ້າຊິເລືອກຄົນທີ່ຕອບຖືກ ດຽວໆໆ ແມ່ນ ຕອນນີ້ຍັງບໍ່ມີໃຜຕອບຖືກເລີຍເນາະ ເອົາ ນັ້ນຍັງບໍ່ມີຄົນຕອບຖືກ ເອົາຄົນຕອບຖືກກ່ອນເດີ ເອົາຄົນຕອບຖືກຄົນແລກຫວາ ເບິ່ງຊ່ວຍກັນແດ່ ຕອບຖືກຄົນແລກເນາະ ຕອບຖືກຄົນແລກເດີ ດຽວເບິ່ງກ່ອນເດີເນາະ ເຮັດແນວເລີຈິໄດ້ຈັກຊຸດ? ຊຸດຫຍັງ? ແນວເລີຈິໄດ້ ຈັກຊຸດ? ຊຸດ ໂອ້ ເສື້ອ ຊຸດເສື້ອນີ້ນະ ຢາກໄດ້ຈັກໂຕລະວ່ານີ້ ອໍ ຄົນເບິ່ງຮອດ 150 ປຸບ ເຮົາແຈກເລີຍ ເຮົາຈະຕັ້ງຄຳຖາມແລ້ວມາແຈກເນາະ ແມ່ນ ຕອນນີ້ຍັງບໍ່ທັນຮອດ 150 ຄົນເນາະ ກໍເລີຍຍັງບໍ່ທັນໄດ້ແຈກເສື້ອນີ້ເນາະ ເຕັມເລີຍເນາະ ມື້ນີ້ເນາະ ສະປອນເຊີຂອງເຮົາ ຄັນສົມມຸດພວກເຈົ້າບອກວ່າ ອັນນ່າ ຕ້ອງບອກໃຫ້ຊື່ເຕັມເດີ ບອກຊື່ເຕັມເດີ ທີ່ສຸດແມນຊິຕີ້ ຟີມິໂນ ບອກຊື່ເຕັມມາແລ້ວ ແລ້ວບອກ ຄົນໜຶ່ງຕອບໄດ້ຄຳຖາມດຽວເນາະ ນ້ອງອອດດີ້ ດວງຕາວິໄລ ສົມມຸດວ່ານ້ອງບອກວ່າ ກຸນ ອາເກໂຣ ເລຣອຍ ຊາເນ່ ນ້ອງໄລ່ໄປຊີ້ໝົດທີມ ມັນກໍຖືກເລີຍເນາະ ເອົາອັນໜຶ່ງເນາະ ເອົາອັນໜຶ່ງ ຄົນດຽວ ເອົາຄົນດຽວ ໃຫ້ເລືອກຄຳຕອບດຽວເນາະ ແຕ່ວ່າພິມ ຄົນດຽວ ເລືອກໄດ້ເດີ ຄົນໜຶ່ງໃຫ້ສາມໄປ ບາເຊ່ ຄົນໜຶ່ງໃຫ້ສາມ ໃຫ້ສາມອະ ສາມກໍໄດ້ວະ ເອົາ ນະໂຍບາຍສາມເດີ ໂອ້ ຖືວ່າດີເດ້ ນ້ອງໄປໄລ່ມາ ນະໂຍບາຍສາມ ເພິ່ນກໍຖືກໝົດແຫຼະ ດັງໆເນາະ ມາເລີຍ ມາເລີຍ ຕອນນີ້ຍັງບໍ່ທັນມີໃຜຖືກເລີຍເນາະ ອັນເດຣສເນາະ ບອກວ່າ ໂອບາບີຢອງ ຈາກອາເຊນອນ ໂອບາບີຢອງ ອາເຊນອນ ອາເຊນອນຕິບໍ ອາເຊນອນ ສະຫງ່າ ຫຼິ້ນເກມ ຢ່າລືມເດີ ກົດໄລກົດແຊນະ ຊິໄປເອົາບັດ ບາເຄ ເຂົ້າມາຕອນໃດກໍໄດ້ເດີ ສຳລັບໃຜທີ່ເປັນຜູ້ໂຊກດີຈາກລາຍການຂອງເຮົາຫັ້ນນະ ບໍ່ມີກຳນົດ ຂໍແຄ່ວ່ານ້ອງອິນບັອກມາ ວ່ານ້ອງໄດ້ຮັບລາງວັນ ເອົາຫຼັກຖານມາ ເອົາຫຼັກຖານມາ ວ່ານ້ອງໄດ້ຮັບລາງວັນແລ້ວປຶບ ກໍມາຮັບຂອງນຳພວກເຮົາໄດ້ເລີຍເນາະ ເຂົ້າມາເອົາມື້ໃດກໍໄດ້ ແມ່ນລະ ຖ້າ ເບິດຄືນກໍຊິຮອດບໍ່ນໍ 150 ນີ້ ເບິດຄືນກໍຊິໄດ້ບໍ່ນໍ 150 ນີ້ ເຫັນຄຳຕອບແລ້ວເດີ ເຫັນຄຳຕອບແລ້ວເດີ ເຫັນຄຳຕອບແລ້ວເນາະ ກ້ອງເຂົ້າມາ ເຫັນແລ້ວ ເຫັນແລ້ວ ຕອນນີ້ ມີຄົນຕອບມາແລ້ວ ຖືກກ່ອນລະນີ້ ລູກາກູ ແຈັກ ໄຊບຸນມີ ເຂົ້າຫຼິ້ນເກມນະ ຢ່າລືມກົດໄລກົດແຊ ເພາະວ່າຖ້າບໍ່ກົດໄລກົດແຊກໍຄືຕອບຖືກກໍສະຫຼະສິດ ບໍ່ໄດ້ຂອງລາງວັນເດີ ແຈັກ ຜູ້ຢູ່ລຸ່ມນີ້ກະ ງັດກ້ອງລົງກໍໄດ້ ໂອເຄ ຊູມເຂົ້າມາ ຕ້ອງເອົາສູງບໍ່? ດີຈິກມິກ ໂອເຄເນາະ ມາເລີຍ ມີຄົນຕອບຖືກແລ້ວແມ່ນບໍ່? ມີຄົນຕອບຖືກແລ້ວ ໂອ້ ນີ້ເດີ ເຄວິນ ເດີບອຍ ເຄວິນ ເດີບອຍ ຄົນທີ່ຕອບຖືກ ແລະ ຕອບເຕັມກໍແມ່ນ ເຄວິນ ເດີບອຍ ແມນຊິຕີ້ ນ້ອງອອດດີ້ ດວງຕາວິໄລເດີ ຂໍສຽງຕົບມືເອຟເຟັກມາເລີຍ ນ້ອງອອດດີ້ ດວງຕາວິໄລ ມາເລີຍ ເອົາ ຍັງເທື່ອ ຍັງເທື່ອ ຍັງເທື່ອເນາະ ເອຟເຟັກຕ້ອງມາ ສາມ ສອງ ໄປ ເຢ້ ນີ້ຊິວ່າເອຟເຟັກມາເລີຍ ປະທານ ເອຟ ເຟັກມາແລ້ວເນາະ ອອດດີ້ ເອົາເບີມາເດີ ອອດດີ້ ມາເລີຍ ມາເລີຍ ອອດດີ້ໜ້າຈະແຊແລ້ວເນາະ ອອດດີ້ ດວງຕາວິໄລ ຢາກໄດ້ເສື້ອອາແຈັກ ມີເນາະ ມີ ຮອດ 150 ວິວ ເຮົາແຈກເລີຍ ຂໍແດ່ ຂໍແດ່ໄດ້ ເສື້ອສີດຳ ຈາກແມວວົງສຸວັນ ເສື້ອສີດຳ ໂອ້ ລິເວີບໍ? ນ້ອງອອດດີ້ ເອົາເບີໂທມາເດີ ນ້ອງອອດດີ້ ອອດດີ້ ດວງຕາວິໄລເນາະ ຂໍຂອບໃຈກັບສະປອນເຊີເຮົາກ່ອນເນາະ ກໍຄື www.yufa-laos.com ແລ້ວກະ LINE ແອັດ ຢູຟາລາວ ແຕ່ວ່າຢ່າລືມເດີ ຢ່າລືມ ຢ່າລືມ ຢ່າລືມທາງໜ້າຫັ້ນນະ ບ່ອນລາຍນະ ຕ້ອງໃສ່ແອັດກ່ອນເນາະ ແມ່ນ ແລ້ວທາງຫຼັງລາວຫັ້ນຕ້ອງມີເອັສ ແມ່ນແລ້ວ ໂອເຄ ການເງິນໝັ້ນຄົງ ມີຕົວຕົນ ເຊື່ອຖືໄດ້ ເຊື່ອຖືບໍ່ໄດ້ນີ້ກໍງຶດແລ້ວເນາະ ມື້ນີ້ເຮົາກໍຈະເອົາຈັກສອງຄູ່ກັນ ຂໍກໍໄດ້ຕິບໍ່ນີ້? ນ້ອງອອດດີ້ບອກວ່າ ເຢ້ ເຮກັນ ເຮທັງສະໂມສອນທົ່ງມັ່ງຢູໄນເຕັດ ປາໂທ້ ໄດ້ລາງວັນ 10,000 ກີບນີ້ໄດ້ເນາະ. ອອດດີ້ ອອດດີ້ ຄຳຖາມຕໍ່ໄປ ເອົາ ຂໍຄຳຖາມກວນໆລູກກູ ຄຳຖາມກິລາ ຄຳຖາມລະ ຄຳຖາມກວນໆຫວາ? ອ່າຮະ ກວນໆ ບັກນັດຫວາ? ບັກນັດ ມີຄົນເນາະ ມີອັນ ອາເລີກໍອາໄລວອນວ່າ ສີ່ທ່ານນີ້ບໍ່ມີເດັກຫົງເດ້ຫວາ ເພິ່ນວ່າ. ມີເນາະ ມີ ມີ ຮູ້ສຶກວ່າໃນສອງສາວນີ້ ມີ ເດັກຫົງ ມີ ແມ່ນລະ ມີ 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 ເບິ່ງຕົວນັ້ນດູ ເຊີລິວພູເດ້ ນີ້ສີດຳ ມີເດ້ ເດັກຫົງ ລິເວີພູ ຕົວນີ້ງາມເນາະ ເສື້ອລຸ້ນໃໝ່ນີ້ ໂອ້ ສີດຳ ແບບຂອງ Top Player ນີ້ມັນຈະແບບລຸ້ນຟິດໆເນາະ ເວລາເຮົາໃສ່ແລ້ວມັນຈະຍືດໆ ສະລິມ ມັນຈະຍືດໆ ແບບໃຫ້ຮູ້ສຶກເລີຍວ່າຜ້າມັນນຸ້ມອີ່ຫຼີເນາະ. ຫຼືວ່າຊິໃຫ້ໄອ້ລິນນັ້ນລອງໃສ່ເບິ່ງບໍ່? ບໍ່ ຢ່າແຫຼະ ຢ່າແຫຼະ ຢ້ານຍັດໃສ່ອົວແມ່ນບໍ່? ຮະ ງາມ ງາມ ໂຕນີ້ງາມ ແມ່ນ ງາມໂຕນີ້ນະ ອິນເຕີງາມ ຮູ້ສຶກວ່າລະດູການນີ້ຫຼາຍສະໂມສອນງາມ. ງາມແມ່ນ ໂອ້ ນຸ້ມອີກເສື້ອນີ້ນະ ຜ້ານຸ້ມດີຂະໜາດເລີຍ ຮ້ານງາມໆ ຈາກຮ້ານບລັອກເຮ ຮ້ານຕັ້ງຢູ່ ຫອມ ຫອມ ວົງວຽນ ຫອມ ຫໍໄອເຟວເນາະ ຫໍໄອເຟວເດີ ວົງວຽນ ວົງວຽນ ວົງວຽນນີ້ກໍມີ ຫໍໂທລະພາບຫັ້ນແຫຼະ ແມ່ນ ເບີໂທ ຄືວົງວຽນນີ້ກໍມີ 7408987 ເດີ 7408987 ເນາະ ລົງເລີຍກໍໄດ້ບໍ່ເນາະ ສວຍ ເຍີະແທ້. ອ່ະ ບັດນີ້ເຮົາຖາມໄປລະ ຂໍເປັນຍ້ອນສອນເນາະ ຊ່ວງຍ້ອນສອນເນາະ. ຊ່ວງຍ້ອນສອນ ຂໍສອງຄຳຖາມ ຂໍສອງຄຳຖາມທີ່ຖືກໃຈທີ່ສຸດ ແລ້ວພວກເຮົາຈະມາປຶກສາກັນແລ້ວຕອບ. ຊ່ວງຍ້ອນສອນຄືເຮົາຈະນັບສາມ ສອງ ອ່ະ ໄປເນາະ ໃຫ້ທ່ານຜູ້ຊົມຖາມພວກເຮົາມາ ແລ້ວພວກເຮົາຈະເປັນຄົນຕອບທ່ານຜູ້ຊົມບັດນີ້ນະ. ແມ່ນ ອ້າວ ເລີ່ມເລີຍເດີ ບັດນີ້ເດີ ຄຳຖາມກັນ. ໂອ້ ມີການສະຫຼັບຄຳຖາມ ສະຫຼັບຄຳຖາມເນາະ ຍ້ອນສອນ ຊ່ວງຍ້ອນສອນ ກໍຄືກະຕິກາງ່າຍໆ ແຄ່ກົດໄລກົດແຊ ແລ້ວທ່ານຜູ້ຊົມກໍສົ່ງຄຳຖາມມາ ສົ່ງຄຳຖາມເຂົ້າມາ ຊິແຣນດອມຄຳຖາມເຂົ້າມາຕອບ ຖ້າໃນພິທີກອນເຮົາທັງສີ່ຄົນເນາະຕອບບໍ່ໄດ້ ກໍຈະ ແຈກ ຊິແຈກບັດເຕີມເງິນໃຫ້ 10,000 ແຕ່ວ່າຖ້າແຈກໄດ້ກໍຄືອົດ ອົດ ຖ້າພວກເຮົາຕອບໄດ້ ເຈົ້າກໍອົດ ກໍອົດເນາະ ຖ້າຕອບບໍ່ໄດ້ກໍໄດ້ເນາະ. ເລີ່ມເລີຍເດີ ເລີ່ມໄປເລີຍເດີ ສົ່ງຄຳຖາມເຂົ້າມາເດີ. ເປັນຄຳຖາມເມີແລ້ວເດີ ເປັນຄຳຖາມເມີແລ້ວເດີ ນີ້ເດີ. ຢາກໄດ້ເສື້ອເຊລຊີ ເຊລຊີກໍມີ ເຊລຊີ ມີເດີ ເຊລຊີ ຫາກໍເຂົ້າເບິ່ງຄັ້ງແລກ ແນະນຳຊື່ແດ່ແອັດ ຊື່ແອັດບໍ່? ຊື່ແດ່ ມາ ຊື່ນ້ອງ ນ້ອງອິນນິດາ ອິນນິດາ ຫຼືວ່າເອີ້ນອິນກໍໄດ້ ເອີ້ນອິນກໍໄດ້ ນ້ອງ ວົງວຽນ ຫຼືວ່າດອນນູນກໍໄດ້. ໂອ້ຍ ບໍ່ແມ່ນດອກ ວົງວຽນດອນນູນແມ່ນບໍ່? ຄືແບບໄປໄກ ເດ້ ວົງວຽນ ຊື່ວົງວຽນ ຊື່ວົງວຽນເນາະ ແມ່ນແຫຼະ ຊື່ວົງວຽນ ຊື່ແທ້ ຊື່ແທ້ກໍຊື່ວົງວຽນ. ອ້າວ ເອີ ຊື່ແທ້ກໍຊື່ວົງວຽນ ເອີ ຕະຫຼົກບໍ່? ແຕ່ວ່າວົງວຽນ ວົງວຽນຊຳເໜືອເນາະ ບໍ່ແມ່ນວົງວຽນວຽງຈັນ ແມ່ນແຫຼະ. ເຫັນແລ້ວຫຼາຍຄົນຢາກຕີໂຄ້ງເຂົ້າເລີຍເນາະ. ເອີ ສົມພໍ ແມ່ນ ແຕ່ວ່າ ເອີ ເຫັນວົງວຽນ ຕີຕະຫຼອດໃນແຖວອັນວົງວຽນຫັ້ນນະ ອ້ອມຕະຫຼອດ. ເອົ້າ ແລ້ວກະເສື້ອຟ້າແມ່ນພູລິນ ແຣັບລາວ ເອີ ແຣັບ ເອີ ດຽວ ເປັນອະດີດນັກແຣັບແມ່ນບໍ່? ແມ່ນ ໂອ້ໂຫ ເອົາສັກທ່ອນບໍ່? ເອົາສັກທ່ອນບໍ່? ສັກທ່ອນບໍ່? ສັກທ່ອນບໍ່? ໜຶ່ງທ່ອນແດ່ ໂຢ ໂຢ ເອົາແມ່ນວະ ຍອດວິວຊິຕົກ ຍອດວິວຊິຕົກ. ໄປຄຳຖາມ ຄຳຖາມ ໄອລິນ ເອົາດຽວ ສະໂມສອນ ຄືວ່າບໍ່ເຫັນອັນນັ້ນຫວາ ໃນຕອນນີ້? ບໍ່ໄດ້ເນາະ ບໍ່ແນະນຳກໍໄດ້ ເພາະວ່າ ເອີ ບໍ່ແນະນຳກໍໄດ້ບໍ່? ເອົ້າ ບໍ່ໄດ້ແນະນຳໝົດ ເຮັດແນວໃດ? ເອົາ ດຽວບໍ່ແນະນຳກໍໄດ້ເນາະ ຊື່ອ້າຍກູ. ມື້ກ່ອນເຮົາຖາມວ່າ ອັນນ່າ ອັກສອນໃດເປັນພີ່ນ້ອງກັນ? ແມ່ນ ແຕ່ມີຄົນຖາມຂຶ້ນມາວ່າ ອັກສອນໃດໃນພາສາອັງກິດເປັນຜົວເມຍກັນ ບາດນີ້ ເອົາບໍ່? ໄດ້ ໄດ້ ເອີ ເອົາ ຄິດ ອ່ະ ເລືອກຄົນນີ້ເດີ ວ່າແລ້ວກໍຄຳຖາມ ອັກສອນ ຂອງໄຊໂຍກ ພົມມີວົງເດີ ໄຊໂຍກ ພົມມີວົງເດີ. ເພິ່ນຖາມເຂົ້າມາວ່າ ເພິ່ນຖາມເຂົ້າມາວ່າ ອັກສອນໃດໃນພາສາອັງກິດເປັນຜົວເມຍກັນ? ຖ້າແອດມິນ ຖ້າພິທີກອນທັງສີ່ຕອບບໍ່ໄດ້ ເຈົ້າເປັນຜູ້ໂຊກດີທີ່ໄດ້ຮັບບັດ 10,000 ກີບເດີ. ເວລາ 2 ນາທີ ເວລາ 2 ນາທີ ຈັບໄປເລີຍ ເປັນຜົວເມຍກັນ ແອດມິນຈັບໄປເລີຍ. ໃສ່ຕົວໃດວະ? ຄິດ ອ່ະ ເລີ່ມໄປເລີຍ A B C D E F G H I J K ຕົວອັກສອນໃດໃນພາສາອັງກິດເປັນຜົວເມຍກັນ? ອັກສອນໃດ? ເສືອກເລົ່າອັນພາສາອັງກິດບໍ່ຮອດ 26 ໂຕ A B C X Y ດຽວໆ ອັກສອນໃດໃນພາສາອັງກິດເປັນຜົວເມຍດຽວ? ເປັນຜົວເມຍດຽວ. ເອີ B ກັບ D ຮະ? B ກັບ D B ແມ່ນ B ກັບ D B ກັບ D ໂອ້ຍ B ກັບ D ຄຳຕອບຄື B ກັບ D ເພາະວ່າ B ແລ້ວກະ C B C ແລ້ວກະ D ເອີ ຖ້າອອກສຽງ C ຕົວ C ນະ ອອກສຽງດີໆ ກໍຈະຮູ້ເນາະ B C ເພາະວ່າ ສຽງສູງ ສຽງສູງ ອອກສຽງສູງໂລດ ຕົວ C ຕົວ C ນີ້ນະ ອອກສຽງສູງໂລດ ຕົວ C ຕົວ C ໃນພາສາອັງກິດນະ C ສຽງສູງ C ເອົາດີໆ ອີກມາໜຶ່ງ C ມັນຕ້ອງ C ແຮງແທ້ ສູງຫວາຍາວ? ສູງຫຼືຍາວ? ສຽງສູງຫວາ? C ສີ່ ສຽງຍາວ ສຽງສູງ ສຽງສູງ ສີ່ ສຽງສູງຢ່າງໃດ ບໍ່ຖືກອີກຫວາ? ອ້າວ ມັນມີສຽງສັ້ນ ແລະ ສຽງສູງ ສຽງຍາວແມ່ນບໍ່ນີ້? ເນາະ ຄຳຕອບກໍຄື B ກັບ D ຖືກບໍ່? B ບໍ່ຕ້ອງເປັນຜົວເມຍກັນກໍໄດ້ຕິບໍ? ແທ້ລະເນາະ ບໍ່ເປັນຜົວເມຍກໍໄດ້ຕິ. ເປັນແຟນກໍໄດ້ຫວາ? ບໍ່ແມ່ນ ໂອ້ຍ ບໍ່ແມ່ນແລ້ວ. ເປັນແຟນກໍໄດ້ບໍ່ຊັ້ນເນາະ? ຖືກບໍ່? ຖືກບໍ່? ຈາກເມື່ອກີ້ນະ ອີ່ຫຍັງເກາະ? ຂໍຈັກໂຕເດີ ວ່າຊັ້ນເນາະ. ໂອ້ຍ ໄຊໂຍກ ໄຊໂຍກ ຖືກບໍ່? ພິທີກອນຕອບນີ້ນະ. ອາໂລ ອັກສອນຕາຍມີຈັກໂຕ? ກດວ ມີຫ້າໂຕເນາະ. ພາສາລາວຕິ? ພາສາລາວ. ຄຳຖາມ ແອັດເຄີຍກິນໂຄດແມວແບບໃດ? ເອົ້າ ໂອ້ ກິນແລ້ວກໍໂຄດແມວ. ໂຄດແມວແບບໃດວ່າຊັ້ນ? ໂອ້ ໂຄດແມວ ໂຄດ ນ້ອງຂຽນນີ້ ອັນນີ້ມັນໂຄວະ ຫຼືວ່າໂຄດວະ ຫຼືວ່າຈັ່ງໃດວະ? ມີສອງຄຳຕອບ. ໂຄດແມວແບບໃດ? ກໍນ້ອງບອກມາແລ້ວແມ່ ພວກພິທີກອນຕອບວ່າ C ກັບ D ເປັນຜົວເມຍກັນຍ້ອນວ່າ B ກັບ D ຫຼົງ B ກັບ D ເປັນຜົວເມຍກັນຍ້ອນວ່າ B ແລ້ວກໍຈັ່ງມາ C ແລ້ວກໍ D C ນີ້ຄັນເຮົາອອກສຽງສັ້ນໆ ຫຼືວ່າສຽງສູງນີ້ກໍຈະແບບນັ້ນແຫຼະເນາະ. ໂອ້ ແບບນັ້ນແຫຼະເນາະ. ຄອມເມັນມາ ແບບນັ້ນແຫຼະເນາະ. ແບບນັ້ນ ຄອມເມັນມາ ບາງຄົນເຂົາກໍຍັງບໍ່ເຂົ້າໃຈ. ຂອງອັນເຕີນ ຖືກບໍ່? ຖືກບໍ່? ໄຊໂຍກ ພວກອ້າຍຕອບແບບນີ້ຖືກບໍ່? ຖືກບໍ່? ບອກມາເລີຍ. ຕອບກ່ອນ ອ້າຍຊິເລືອກຄຳຖາມໃໝ່. ເອົາສອງຄຳຖາມເນາະ. ຄຳຖາມເຕີນໄດ້ບໍ່? ຄຳຖາມເຕີນແມ່ນແຫຼະ. ສົມມຸດວ່າເຮົາມີລູກ ອ່ານຂ້ອຍເດ້ ລາວວ່ານະ. ເດີ ເບິ່ງເດີ ນ້ອງຊິອ່ານເດີ ເຕີນເດີ. ອ່ານຂ້ອຍເດ້. ສົມມຸດວ່າເຮົາມີລູກ ອ່ານຢູ່ເດີ ແລະກະຊິຖາມວ່າ ອີຫຍັງຢູ່ໃນທ້ອງລູກ? ຫື? ອີຫຍັງຢູ່ໃນທ້ອງລູກ? ໄຊໂຍກຕອບມາວ່າຖືກແລ້ວ. ໄຊໂຍກ ພົມມະນີວົງ ສະແດງວ່າເຈົ້າບໍ່ໄດ້ບັດຈາກພິທີກອນເນາະ ເພາະວ່າພິທີກອນຕອບໄດ້ເດ້ ເຈົ້າຈະບໍ່ໄດ້ລາງວັນເນາະ. ຄັນພິທີກອນຕອບບໍ່ໄດ້ ເຈົ້າຈຶ່ງໄດ້ລາງວັນເດີ. ເຈົ້າຕ້ອງໄປຊອກໂຕໃໝ່ເດີ. ເອົາໂຕຍາກໆ ແດ່ ເອົາໂຕມັນຢູ່ກາງໆຫັ້ນ ເພາະວ່າພວກແອັດຫັ້ນ ແອັດມິນນີ້ ເທົ່າໄດ້ A B C D E F ພໍດີຄຳຕອບຂອງເຈົ້າຢູ່ໃນກຸ່ມຫັ້ນ. ມີຄົນຖາມມາວ່າ ອອກ ແປວ່າຫຍັງ ວ່າຊັ້ນ. ໄດ້ບໍ່ນີ້ ຄຳຖາມຂອງນ້ອງເຕີນນີ້? ນ້ອງເຕີນຖາມວ່າຈັ່ງໃດກໍ? ສົມມຸດວ່າ ເຮົາມີລູກ ແລ້ວກະຊິຖາມວ່າອີຫຍັງຢູ່ໃນທ້ອງລູກ. ໃສ? ເຮົາມີລູກແລ້ວ ລູກຖາມວ່າອີຫຍັງຢູ່ໃນທ້ອງລູກ? ສົມມຸດວ່າເຮົາມີລູກ ແລະກະຊິຖາມວ່າອີຫຍັງຢູ່ໃນທ້ອງລູກ? ຕາຍຄັກວະນີ້. ໄສ້ບື. ເອົາຄຳຖາມນ້ອງເຕີນ. ມັນຍາກດີ ມັນຍາກດີ. ສະຫຼຸບເອົາຄຳຖາມນ້ອງເຕີນເດີ ກໍຄືແມ່ນຫຍັງເກາະ? ສົມມຸດວ່າເຮົາມີລູກ ແລະກະຊິຖາມວ່າອີຫຍັງຢູ່ໃນທ້ອງລູກ? ສົມມຸດວ່າເຮົາມີລູກແລ້ວ ລູກຈະຖາມເຮົາຄືນວ່າມີຫຍັງຢູ່ໃນທ້ອງລູກ? ເຮົາຖາມລູກ ຫຼືລູກຖາມເຮົານີ້? ເລີ່ມງົງແລ້ວເວີຍ. ສົມມຸດວ່າເຮົາມີລູກ ກະແລະງົງນີ້ແຫຼະ ແລະກະຊິຖາມວ່າອີຫຍັງຢູ່ໃນທ້ອງລູກ ວ່າຊັ້ນ. ແຕ່ວ່າລູກຖາມແມ່ນບໍ່ວ່າ ພໍ່ ທ້ອງລູກແມ່ນຫຍັງ? ມຶງໄປກິນພາກັບໃຜມາ? ໂອ້ຍ ແມ່ນຫຍັງເນາະບັດນີ້ເນາະ? ແມ່ນວ່າ ດຽວໃຫ້ນ້ອງອະທິບາຍມາອີກໜ້ອຍໜຶ່ງ. ເຕີນ ເຕີນ ແມ່ນ ຍັງງົງຄຳຖາມຢູ່. ງົງຄຳຖາມເດີ. ເອົາໃໝ່ເດີ ເອົາໃໝ່ເດີ ຄຳຖາມນີ້ຢາກເລີ່ມງົງແລ້ວ ເອົາຄຳຖາມງ່າຍໆໄດ້ບໍ່? ແມ່ນ ເບິ່ງດູອັນນ້ອງວ່າ ມີຄົນຕອບ ກະລູກ. ນີ້ນະ ເຂົາກໍຕອບໃຫ້ເຮົາແລ້ວເດ້ ກະລູກ. ຂໍເອົາຄຳຖາມ ເອົາຄຳຖາມໃໝ່ເດີ ຄຳຖາມນີ້ຄ່ອນຂ້າງສັບສົນໜ້ອຍໜຶ່ງເນາະ. ເດັກກະຕອບມາແລ້ວເດ້ ກະລູກ. ເຮົາຕອບວ່າລູກຫວາ? ສະຫຼຸບຄືຄຳຕອບຈາກພິທີກອນ ລູກ ກະລູກ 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 ແມ່ນເດ້. ໂອເຄ ໜຶ່ງ ສອງ ສາມ ຕອບວ່າ ຄຳຕອບຄືລູກເດີ ຖືກເດີ. ມີຄົນຊ່ວຍ ມີຄົນຊ່ວຍ. ອີຫຍັງຢູ່ກາງຂອງ ເອົາຄຳຖາມນ້ອງແດ່ ກະ ຄືຖາມໄປແລ້ວຄຳຖາມນີ້ ອີຫຍັງຢູ່ກາງຂອງ ຖາມໄປແລ້ວເດີ ກໍຄືຕົວ ຍ ຫຼືວ່າສະຫຼະອູ ຫຼືວ່າໄມ້ເອກເນາະ ຢູ່ ຄຳວ່າຢູ່ເນາະ ຫຼືວ່າສະຫຼະອູເດີ ຢູ່ກາງຂອງ. ເຕີນເອີຍ ພວກອ້າຍຕອບຫັ້ນນະ ຕອບວ່າລູກ ຄຳຕອບຄືລູກຫັ້ນນະ. ແມ່ນ ຖືກບໍ່? ຖືກບໍ່ ຫຼືບໍ່ຖືກ? ຖ້າບໍ່ຖືກແລ້ວອະທິບາຍມາວ່າຄຳຕອບຂອງນ້ອງແມ່ນຫຍັງ? ແມ່ນ ເອົາຄຳຕອບມາ. ເຕີນຍັງຢູ່ບໍ່ເຕີນ? ເຕີນ ຖ້າຍັງຢູ່ນີ້ກະພິມມາໃຫ້ແດ່ເດີ. ຈັງຫວັດໃດກາຍຮ້ອຍ ອັນແຈັກເຂົ້າມາຫຼິ້ນຫັ້ນນະ ເຫັນຫຼິ້ນດົນໆແລ້ວ ແຕ່ວ່າກົດໄລກົດແຊແດ່ເດີ ແຈັກ. ແຈັກຫຍັງລະ? ແອັດຍັງຍອມ ແຈັກໄຊບຸນມີ ເພາະວ່າເຫັນຫຼິ້ນເກມດົນໆແລ້ວແມ່ນ ແຕ່ວ່າບໍ່ແຊຫັ້ນນະ ແບບຢ້ານລາວຕອບຖືກແລ້ວ ລາວຊິສະຫຼະສິດອີ່ຫຍັງປະມານນີ້ຫັ້ນນະ. ແຈັກໄຊບຸນມີ ຢ່າລືມກົດແຊໃຫ້ກັບນ້ອງໆແດ່ເດີ. ຂໍຂອບໃຈກັບສະປອນເຊີເຮົາ ກໍຄືເວັບໄຊ ufa-laos.com ເນາະ ລາຍແອັດມາທີ່ @ufa laos ຕ້ອງມີແອັດຕົວ A ໂຄ້ງທາງໜ້າເນາະ ແລ້ວກໍມີ S ທາງຫຼັງເດີ. ແມ່ນ ຢ່າລືມ ການເງິນໝັ້ນຄົງ ມີຕົວຕົນເຊື່ອຖືໄດ້. ການເງິນຕ້ອງໝັ້ນຄົງເນາະ ຂອງລາງວັນມາແຈກຫຼາກຫຼາຍ. ແມ່ນ ພຽງແຕ່ທ່ານ ຂະໜາດເຮົາມາໄລຟ໌ ເຮົາຍັງມາແຈກສ່ຳນີ້ແລ້ວ ທ່ານທັກໄລນ໌ແອັດໄປປຶບ ຈະມີໂປຣໂມຊັນ ແລະ ຂອງລາງວັນມາແຈກໃຫ້ທ່ານເພີ່ມອີກ ທຸກມື້ ພຽງແຕ່ທັກໄປທຸກມື້ເລີຍ ແມ່ນ ຕະຫຼອດ 24 ຊົ່ວໂມງເນາະ. ງ່າຍໆແບບນັ້ນລະ. ສະປອນເຊີເດີ ກໍຄືເວັບໄຊ ufa-laos.com ເນາະ ທັກໄປເລີຍ. ຖົງ ອັນ ທັກໄປເລີຍເນາະ ເຕີນ ຄຳຕອບເນາະ ອັນຈຸເອື້ອຍນີ້ ບໍ່ໄດ້ ເພາະວ່າ ຜູ້ໃດວະ ເພາະເຮົາແຈກຖົງກັບບັດ. ອໍ ອິນບັອກມາເດີ ອິນບັອກມາເດີ ສຳລັບຄົນທີ່ໄດ້ຖົງເດີ. ເຈົ້າລົງໄປບອກອັນໂອນເບີໃຫ້ວະ ໂອນເງິນວະ ໂອນໄປແລ້ວ. ນ້ອງອອດດີ້ຕິ? ເອີ ເກືອບເດີ ອອດດີ້ ອອດດີ້ ນ້ອງໄດ້ລາງວັນຖົງເດີ ອ້າຍເກືອບໂອນເງິນແລ້ວນີ້. ແມ່ນຫວາ? ເອີ ແຕ່ວ່າຍັງບໍ່ທັນໄດ້ໂອນ ເກືອບຊື່ໆ. ແມ່ນ ແມ່ນ ອອດດີ້ໄດ້ຖົງ ໄດ້ອັນນີ້ ໄດ້ຖົງ ເອີ ໄດ້ຖົງກັບບັດສ່ວນລົດເດີ. ເກືອບລືມນ້ອງອອດດີ້ ວ່າຢູ່ ເອົ້າ ມັນໃຜໄດ້ ເກືອບລືມເນາະ ແຕ່ກໍຍັງບໍ່ລືມ ເທື່ອ. ອອດດີ້ໄດ້ຖົງເດີເນາະ ເອົາໃໝ່ເດີ ອ້າຍເກືອບໂອນບັດແລ້ວນີ້. ໄປເຮັດໃຫ້ເຂົາຄຽດ ແຕ່ລະມື້ມີຄົນເຕືອນ. ແຈັກວ່າແຊເນາະ ຄືບໍ່ເຫັນແຊເນາະ ແມ່ນບໍ່? ອ້າວເນາະ ອາໄລບໍ່ເນາະ ແມ່ນ ແຮງມີໄຊບອກວ່າຄັກໆ ລາວກໍມີແບບນີ້ວ່າຊັ້ນ. ປົກກະຕິເບິ່ງແຕ່ໄທວ່າຊັ້ນເດ້ ຕອນນີ້ລາວກໍມີແບບນີ້ວ່າຄັກໆ. ຍ້ອນວ່າສະປອນເຊີເຮົາໃຈດີເນາະ ຊ່ວຍສະໜັບສະໜູນພວກເຮົາ ເຈົ້າ ໃຫ້ມີລາຍການ ແມ່ນ ເອີ້ນວ່າລາຍການຝອຍກ່ອນເກມເນາະ. ປົກກະຕິ ແມ່ນ ຈະມີກ່ອນເກມຈະເຕະບານ ກໍຄືຄູ່ໃຫຍ່ເນາະ ຈະເຕະບານອີ່ຫຍັງກໍແລ້ວແຕ່ເນາະ ເຮົາຈະມາໄລຟ໌ສົດຈັ່ງຊີ້ແຫຼະ ມາໂອ້ລົມມາຝອຍຊື່. ເຈົ້າ ສາລະເດີ ບອກຕາມຕົງບໍ່ມີ ພວກເຮົາມາແຈກຂອງລາງວັນຢ່າງດຽວເດີ. ສາລະແຈກຢ່າງດຽວເນາະ ມີແຕ່ແຈກກັບແຈກເນາະ. ແມ່ນ ເນາະ ຂໍຂອບໃຈກັບສະປອນເຊີເຮົາທີ່ຊ່ວຍເຫຼືອພວກເຮົາມີລາຍການດີໆແບບນີ້ເນາະ. ແຕ່ວ່າກູມື້ນີ້ເຮົາມີຄູ່ໃຫຍ່ຕົວະເຕະກັນ ແມ່ນ ມີໃຜແດ່? ມື້ນີ້ມີຄູ່ໃຫຍ່ສາມຄູ່ເນາະ. ສະບາຍດີສ່ຽວອຽນກໍແລ້ວກັນເດີ. ກໍຄື 11 ໂມງເປັນຣຽວມາດຣິດພົບກັບສະເປີເນາະ. ແລ້ວກໍຄູ່ 12 ໂມງກໍເປັນແມນຢູເຮົາພົບກັບຄຣິສຕຽນຊຸນຂອງນໍເວ. ແລ້ວກໍ 1 ໂມງເຄິ່ງກໍຈະເປັນອັນບາເຢິນພົບກັບອັນສະເປີ ເຟເນບາເຊ. ເອີຍ ບໍ່ແມ່ນ ບາເຢິນຫວາ? ບາເຢິນ ເອີ ບາເຢິນແມ່ນລະ ພົບກັບເຟເນບາເຊເດີ. ຈະມີສາມຄູ່ໃຫຍ່ທີ່ເຕະ ລໍເຕະອຸ່ນເຄື່ອງ. ແມ່ນແລ້ວ ແຕ່ມື້ນີ້ບອກເດີ ແຟນຄລັບຂອງ ເອີ້ນວ່າແຟນຄລັບຂອງແມນຢູຂໍມາວ່າໃຫ້ຖ່າຍທອດສົດຄູ່ແມນຢູໃຫ້ແດ່ 12 ໂມງ. ມື້ນີ້ຖ່າຍເດີ ບອກເດີວ່າມື້ນີ້ຖ່າຍໃຫ້ເດີ ຖ່າຍໄລຟ໌ສົດໃຫ້ພວກເຈົ້າເດີ. ຕິດຕາມໄດ້ທີ່ເພຈເທບແມນຢູ ຫຼື ບານຄັນເທບເວີຊັນ 2 ຫຼື ເພຈຢູຟາລາວເດີ ສາມເພຈນີ້ແຫຼະ. ໂອເຄເນາະ ຖ່າຍທອດສົດໃຫ້ເດີມື້ນີ້ເດີ. ຄູ່ອີ່ຫຍັງເກາະ ຄູ່ແມນຢູກັບຄຣິສຕຽນຊຸນເນາະ 12 ໂມງ. ໝັ້ນໃຈເລີຍຄູ່ນີ້ ແມນຢູຢ່າງດຽວ. ສູງເດີ ສູງເດີ ບອກກ່ອນ. ກຽມກາເຟເດີ ກຽມກາເຟເດີ. ແຈມເລີຍ ແຈມເລີຍ. ຢ່າລືມເດີ ກົດໄລກົດແຊເດີ ໃຜທີ່ຍັງບໍ່ທັນໄດ້ກົດໄລກົດແຊເນາະ ເພື່ອຈະລຸ້ນຮັບຂອງລາງວັນຫຼາກຫຼາຍອັນເລີຍເນາະ. ແມ່ນແລ້ວ ຖ້າບໍ່ກົດໄລບໍ່ກົດແຊກໍຈະບໍ່ໄດ້ເນາະ ເຖິງຕອບຄຳຖາມຖືກເນາະ ກໍຈະໄດ້ສະຫຼະສິດນະ ກໍບໍ່ໄດ້. ແມ່ນແລ້ວ. ເມື່ອກີ້ຄຳຕອບທີ່ເຮົາຕອບ ອັນ ນ້ອງເຕີນ ສະຫຼຸບແລ້ວມັນຖືກຫຼືບໍ່ຖືກນີ້? ນ້ອງເຕີນຍັງ ນ້ອງເຕີນບໍ່ຕອບ. ນ້ອງເຕີນຄືຫງາຍງຽບ. ສະຫຼະສິດໄປເລີຍເດີນ້ອງເດີ. ສະຫຼະອູ ມັນຍັງເປັນຄຳຖາມຢູ່ອາຫຼີວ່າຊັ້ນ ນ້ອງເຕີນນີ້ນະ. ແອັດຈົນຍອມ ກະແອັດຕອບໄປນີ້ນະ ວ່າຖືກບໍ່ນີ້ນ້ອງເຕີນ? ກະໂລດ ແມ່ນ. ຮະ? ຕອບວ່າສະຫຼະອູ ຍໍສະຫຼະອູ. ຄຳຕອບຄືສະຫຼະອູຫວາ? ແມ່ນຫຍັງຢູ່ໃນທ້ອງ? ສະຫຼະອູ ສະຫຼະອູ. ອະທິບາຍວ່າ ອໍ ດຽວໆ ເຂົ້າໃຈລະ ນ້ອງເຄີຍ ໂອ້ຍ ເທື່ອໜ້າພວກເຈົ້າບໍ່ໄດ້ນຳຂ້ອຍເດີ. ເທື່ອໜ້າພວກເຈົ້າບໍ່ໄດ້ນຳຂ້ອຍເດີ. ນ້ອງເຕີນ ຍັງຢູ່ບໍ່? ຢູ່ບໍ່ ຢູ່ບໍ່? ເຮົາບອກເອົາຄຳຖາມ. ແມ່ນແລ້ວ ຄຳຕອບຄືແບບນີ້ ແມ່ນຫຍັງຢູ່ ນີ້ໆ ສະຫຼະອູນີ້ ຢູ່ໃນທ້ອງ. ແມ່ນຫຍັງ? ອັນນີ້ແມ່ນໃນທ້ອງນີ້ ເອົາ ອັນນີ້ນີ້ມັນຕ້ອງຢູ່ໃນອັນນີ້ ເຂົ້າໃຈບໍ່? ເອີ ສຸດຍອດຫຼາຍເຈົ້ານີ້. ຕົບມືໃຫ້. ເອົາ ເອຟເຟັກນີ້ບໍ່ທັນການເທົ່າໃດ. ເອົາໃໝ່ ສາມ ສອງ ໜຶ່ງ ໄປ. ເຢ້! ໜ້າຈະມີເຊຍລີດເດີແບບນີ້ມັນຫຼາຍໆເນາະ. ແມ່ນສຽງເນາະ ສຽງດັງຄືເພິບໆ. ເຮີ້ຍ ເຈົ້າຄືບໍ່ມາຊັ້ນນະ? ເຕີນຂຽນ 555 ມາ. ຂອງລາງວັນຄື ຂອງລາງວັນ ເຕີນຖືກເດີ ເຕີນເດີ. ໄດ້ຫຍັງ? ພວກອ້າຍຕອບນີ້ບໍ່ຖືກແລ້ວ ມັນຜິດແລ້ວ. ນ້ອງຂຽນເບີໂທນ້ອງມາແລ້ວ ພວກອ້າຍຈະໂອນບັດ ແມ່ນລະ ໄດ້ບັດ 10,000 ໂອນບັດໃຫ້ເນາະ. ໂອ້ ຫຼິ້ນເກມແນວນີ້ກໍໄດ້ບັດ ກໍຖືວ່າໂອເຄຢູ່ໃດ໋ ຢູ່ຫ້ອງລະຫຼາຍເນາະ. ອັນນະ ດຽວເດີ ແປັບດຽວ ດຽວຂໍໂຕນີ້ກ່ອນ. ກີ້ຫຼ່ຽມແປັບເປ້ບໍ່? ຖ້ວຍບານຖືກແຈກຈິງບໍ່? ລາວກັບອອສເຕຣເລຍ ພວກເຮົາແຈກຈິງເດີ. ທ່ານຕ້ອງໄປອ່ານດີໆເນາະ ແລ້ວເຮົາຈະກວດສອບ. ເຮົາບອກວ່າມື້ເປັນວັນທີ 31 ພວກເຮົາຈະແຈ້ງລາຍຊື່ຜູ້ໂຊກດີເນາະ ວ່າຖືກໃຜ. ແມ່ນ. ສະນັ້ນຄຳຕອບຖືກຫຼາຍຄົນເກີນຫ້າຄົນຂຶ້ນໄປ ພວກເຮົາຈະແຣນດອມເດີ. ພວກເຮົາແຈກທຸກແມັດເນາະ ທີ່ບອກວ່າມີຖ້ວຍເກມເນາະ. ຖ້າທ່ານຕອບຖືກທ່ານກໍໄດ້ ທ່ານຕອບບໍ່ຖືກກໍບໍ່ໄດ້ ເຮັດຜິດກະຕິກາກໍບໍ່ໄດ້ເດີ. ຖາມທຸກຄົນທີ່ຍັງຢູ່ໃນໄລຟ໌ສົດນີ້ແດ່ວ່າ ລາຍການພວກເຮົາ ຫຼື ເພຈບ້ານຂອງພວກເຮົານີ້ນະ ແຈກຈິງບໍ່? ຢືນຢັນໃຫ້ກັບຄົນບາງຄົນທີ່ຍັງບໍ່ທັນຮູ້ ຍັງຄົນເຂົ້າມາໃໝ່ແດ່ ແມ່ນ ວ່າພວກເຮົາບໍ່ແຈກຈິງບໍ່ ຫຼື ຈັ່ງໃດ? ຢືນຢັນໃຫ້ແດ່ວ່າພວກເຮົາແຈກຈິງ. ຢືນຢັນໃຫ້ແດ່ເດີເນາະ. ເພາະວ່າລາງວັນໃຫຍ່ ຜູ້ທີ່ໄດ້ຮັບລາງວັນເນາະ ເຮົາກໍເຄີຍແຈກໄປແລ້ວເນາະ ເປັນສາຍຄໍຄຳ ເປັນຫ້າເສັ້ນ. ຫ້າເສັ້ນ. ສີ່ເສັ້ນ. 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 ບໍ່ ເປັນຫ້າເສັ້ນ ແຕ່ເສັ້ນໜຶ່ງເຮົາແຈກກ່ອນ. ອໍ ແມ່ນລະ ແມ່ນລະ. ເປັນຫ້າ ລວມເປັນຫ້າເສັ້ນ ແລະ ຍັງມີລາງວັນໃຫຍ່ໃນເດືອນ 8 ທີ່ຊິມາເຖິງ ກະນັດທີ່ແມນຢູພົບກັບເຊລຊີເນາະ ແມ່ນລະ ເຮົາຍັງຊິແຈກໂທລະສັບໄອໂຟນ XR ອີກ. ໂອ້ ຢາກໄດ້ເດ້ເນາະ. ແອດມິນຂຶ້ນໃຫ້ຮູ້ແມ່ນ. ແອດມິນກໍຢາກໄດ້ລະນີ້ນະ ຊິໄດ້ຫຼິ້ນເກມ. ເພາະວ່າເລື່ອງແຈກ ໂທລະສັບເນາະ. ສະປອນເຊີເຮົາໃຫ້ມາແຈກແນ່ນອນ. ໃຈດີອີ່ຫຼີ ແມ່ນ ໃຈດີ ໃຈດີໃຈປ້ຳ. ແມ່ນ ໃຈດີໃຈປ້ຳ ແມ່ນບໍ່? ໃຈດີແລ້ວຍັງໃຈປ້ຳອີກເນາະ. ແມ່ນ ໃຈປ້ຳ. ເກືອບອອກອີ່ຫຼີແລ້ວນີ້. ຂຶ້ນບໍ່ຫັ້ນນະ? ແອດມິນຂຶ້ນອັນໂຕໂປຣໂມຊັນໃຫ້ແດ່ເດີ. ໄດ້ແລ້ວວ່ານ້ອງເຕີນນັ້ນເບີ. ນ້ອງເຕີນໄດ້ເບີແລ້ວ. ໂອເຄ. ດຽວຈະມາໂອນໃຫ້ ເບີແລ້ວເນາະ. ໂອເຄ. ດຽວໂອນເດີ ດຽວໂອນເດີ ໃຈເຢັນ. ແປວ່າເປັນນ້ອງເຕີນເປັນຄົນແລກເນາະ. ເປັນຄົນແລກທີ່ໄດ້ລາງວັນ ທີ່ໄດ້ຄຳຖາມ ຄຳຖາມຊ່ວງຍ້ອນສອນເຮົາ. ແຕ່ວ່າ ແບບຍາກ ວັນອັງຄານ ວັນອັງຄານທີ່ແລ້ວນີ້ເຮົາຕອບໄດ້ທັງສອງເຕີນເນາະ. ແມ່ນ. ກໍເລີຍບໍ່ໄດ້ເດີ ແຕ່ວ່ານ້ອງເຕີນມື້ນີ້ໄດ້ເດີ ນ້ອງເຕີນເດີ. ອ່ະ ຊ່ວງຕໍ່ໄປມີຫຍັງມາຖາມແຈກດີວະ? ດຽວກ່ອນ ອັນນັ້ນກໍຄືອັນ ໃນວັນທິດທີ່ຜ່ານມາເນາະ ອ່າຮະ ລາຍການເຮົາໄດ້ສົ່ງອັນຂ້າພະເຈົ້າ ໂອ້ໂຫ ໄປແລ່ນເພື່ອການກຸສົນ ແລ່ນເພື່ອນ້ອງຂອງສາວລົດແກ້ວ ເພື່ອເອົາອັນລະດົມທຶນ ໄປຊ່ອຍໂຮງຮຽນທີ່ຊອກຫຼີກເນາະ. ກະເພິ່ນຊິສະໝັກ 700 ຄົນ ແລ້ວກະຄົນທີ່ເຂົ້າຫຼຽນ 300 ຄົນທຳອິດຊິໄດ້ຫຼຽນ. ກໍແປວ່າອີກ 400 ຈະບໍ່ໄດ້ຫຼຽນເນາະ. ອໍ ກໍຄື ໜຶ່ງໃນນັ້ນກໍມີອ້າຍ ໜຶ່ງໃນຫັ້ນ. ອ່ະ ກ້ອງຊູມໄປໄດ້ໄວ້ ກ້ອງຊູມໄປໄດ້ໄວ້ ເອົາ ເພິ່ນຢາກຊູມ ກ້ອງຊູມ ກ້ອງຊູມ ກ້ອງຊູມເລີຍ. ແຕ່ວ່າລືມຈັບມາ ລືມຈັບມາ. ອ້າວ ລືມຈັບມາ ກໍຖືວ່າເດ້ ນີ້ເນາະ ນີ້ເນາະ ກໍຄືພິທີກອນຊາຍເຮົາເນາະ ໄປຮ່ວມແລ່ນ ໄດ້ລາງວັນເດີ ໄດ້ລາງວັນເດີ. ໄດ້ຫຼຽນ ພູມໃຈເນາະ ພູມໃຈນຳ 300 ເນາະ. ເປັນ ແລ່ນເພື່ອການກຸສົນ ແມ່ນ ໂຄງການດີໆທີ່ເຮົາຕ້ອງຊ່ວຍສະໜັບສະໜູນ ແລ້ວກໍຊຸກຍູ້ເນາະ. ອ່ະ ນ້ອງເຕີນເອີຍ ໂອນບັດໄປແລ້ວເດີ ເງິນໂທລະສັບນ້ອງຍັງເຫຼືອ 0 ກີບ. ຍັງເຫຼືອ 0 ກີບ. ໂອ້ ຍັງເຫຼືອ 0 ກີບວ່າຊັ້ນ ພໍດີເລີຍເນາະ ເຕີມໃຫ້ 10,000 ກີບ. ໂອນໄປແລ້ວເດີ. ມີເງິນແຊັດຫາຜູ້ສາວແລ້ວເນາະ ບາດນີ້ ມີແຮງຍາວຂຶ້ນແມ່ນບໍ່? ມີແຮງແລ້ວເນາະ ບາດນີ້. ໂອນໄປເຕີນ ໄດ້ຮັບແລ້ວ. ໃຜທີ່ເຂົ້າມາໃໝ່ຢ່າລືມເດີ ກົດໄລກົດແຊເດີ. ເຄີຍໄດ້ ວ່າແຈກແທ້ແຈກຈິງບໍ່? ໝາກບານຈາກບ້ານຄັນເທບແລ້ວ ເດັກຊຳເໜືອ ວ່າແມ່ນໃຜ? ເຂົາເຈົ້າວ່າເຮົາເຄີຍໄດ້ໝາກບານຈາກບ້ານຄັນເທບແລ້ວຊີ້. ອໍ ໃສ່ຜູ້ໃດ ອ່ານຊື່ເບິ່ງດູ. ອ່ານຊື່ ອ່ານຊື່. ເດັກຊຳເໜືອ. ຊື່ ກໍຊື່ວ່າເດັກຊຳເໜືອ ກໍເດັກຊຳເໜືອ ຂຽນວ່າເດັກຊຳເໜືອ. ເຮົາເຄີຍໄດ້ໝາກບານຈາກບ້ານຄັນເທບແລ້ວ ວ່າຊັ້ນ. ອໍ ກໍຖືວ່າ ກິມສອນປະເສີດວ່າເຫັນຂ້ອຍບໍ່? ເຫັນເດີ. ຢ່າລືມ ຮະ? ບໍ່ ຜູ້ໃດລະ ຜູ້ໃດລະ? ແບບອັນນີ້ເຂົາ FC ຫັ້ນນະ. ອໍ ເຂົາເຈົ້າເປັນ FC ເພິ່ນຢືນຢັນມາໃຫ້. ຢືນຢັນແບບ ຂໍຄຳຖາມໃໝ່ອ້າຍ ລີດຈິກມິກເດ້ ບາດນີ້ຈຶ່ງໄປແຊເນາະ. ນ້ອງເປັນຜູ້ໂຊກດີທຳອິດທີ່ຕອບຖືກແລ້ວ ແຕ່ວ່ານ້ອງບໍ່ກົດແຊຊື່ໆ. ແມ່ນ ແຕ່ກໍບໍ່ເປັນຫຍັງເນາະ ດຽວຍັງມີລາງວັນໃຫຍ່ມາແຈກຢູ່ ນ້ອງລີດຈິກ ນ້ອງລີດຈິກ. ຍັງມີຫຼາຍລາງວັນເນາະທີ່ຈະມາແຈກເດີ. ແມ່ນ ເຕັມໜ້າໂຕະນີ້ແຫຼະ. ເຕັມໜ້າໂຕະເນາະ. ຖືວ່າເຄື່ອງໃນໂຕະນີ້ເຮົາແຈກໝົດເດີ. ສົມມຸດວ່າສົມສີ ຄົນຄືບໍ່ຮອດຈັກເທື່ອເນາະ. ມີອ້າຍນ້ອງຮ່ວມກັນຫ້າຄົນ ຫ້າຄົນ. ເອົາຄຳຖາມອີກແມ່ນບໍ່ນີ້? ຄົນທີໜຶ່ງແມ່ນຊື່ 10 ຄົນທີສອງຊື່ 20 ຄົນທີສາມຊື່ 30 ຄົນທີສີ່ຊື່ 40 ຄົນທີຫ້າຊື່ຫຍັງ? ຄົນທີຫ້າຊື່ສົມສີ. ສົມມຸດວ່າສົມສີມີອ້າຍນ້ອງ ອໍ ຄົນທີຫ້າຊື່ສົມສີເນາະ ຕອບໄປແລ້ວເດີ ຍັງຕອບໄດ້ຢູ່ເນາະ. ຄົນທີຫ້າຊື່ສົມສີ. ສະຕິຍັງມີຢູ່ແມ່ນບໍ່ນີ້? ສອນໄຊ ແກ້ວມີໄຊເນາະ ເຫັນນ້ອງບໍ່? ເຫັນແລ້ວເດີ. ກະຕິກາແນວໃດເດີ? ໜັງສືສີຟ້າ ໜັງສືສີຂາວ ຂອບສີຟ້າ ເຫັນບໍ່? ກະຕິກາຄືໄລແລະແຊເນາະ. ຮ່ວມຫຼິ້ນເກມນຳເຮົາໄດ້ເລີຍ ແມ່ນ. ກະຕິກາແນວໃດ? ອຽນນິຕາໂດເນາະ. ເຫັນແລ້ວເດີ ໂດ ເຫັນຢູ່ ແຕ່ວ່າໂດຫັ້ນຕ້ອງໄປກົດໄລກົດແຊກ່ອນ. ແລ້ວກໍຮ່ວມຫຼິ້ນເກມເລີຍ. ກຸ້ງຄືກັນ ກຸ້ງ ຢ່າລືມເດີ ກົດໄລກົດແຊ ແຕ່ວ່າຢ່າລືມເປີດເປັນສາທາລະນະເນາະ ເພາະວ່າຖ້າບໍ່ເປີດຫັ້ນນະ ເຮົາຊິບໍ່ເຫັນວ່າແຊຫຼືບໍ່ຫັ້ນນະ. ນ້ອງກຸ້ງ ນ້ອງກົງຫວາ ນ້ອງກຸ້ງ ນ້ອງກົງ ເຊລຊີ ສັນຕິພາບ. ໂລໂກ້ລິເວີແມ່ນຫຍັງ? ແຊເດີ ຖ້າຢາກຫຼິ້ນເກມເດີເນາະ. ລິເວີເບີດ ພວກເຮົາຕອບໄປແລ້ວເດີ. ສອນໄຊ ສົມສີ ແມ່ນຫຍັງສູງກວ່າທ້ອງຟ້າ? ໄມ້ໂທເດີ. ກົດແຊເດີ ຖ້າຮ່ວມກະຕິກາຕ້ອງກົດແຊເດີ. ຫາງຕົວປໍ ເອົາຄຳຖາມຍາກໆນະພວກນ້ອງເອີຍ ເອົາຄຳຖາມຍາກໆເລີຍເດີທ່ານຜູ້ຊົມເດີ. ສະບາຍດີ ເອົາຄຳຖາມຍາກໆມາໂລດ ອ້າຍມຶກ ລິນທອງ ເຂົ້າມາເບິ່ງເຮົາ ຮ້ານຊິດດາດໂລ ສີໄຄເນາະ. ແມ່ນໃຜກໍ? ອ້າຍມຶກ ອ້າຍມຶກ ລິນທອງ. ກົດແຊແລ້ວ ໂອເຄ ກົດແຊມັນຍັງບໍ່ຂຶ້ນຢູ່ນີ້ ຕ້ອງເປີດເປັນ ສາທາລະນະເນາະ. ເອີ ມັນຈຶ່ງຂຶ້ນ. ແມ່ນ. ມັນຈຶ່ງຂຶ້ນ ເພາະວ່າບໍ່ເປີດມັນຈະບໍ່ເຫັນເນາະ ຢູ່ນີ້ວ່າແຊແລ້ວບໍ່. ສະບາຍດີເດີ. ແຊແລ້ວ ໂອເຄ ຢ້ຽມ ແຊແລ້ວເດີ. ໂອເຄ. ແຊເທື່ອດຽວ ແຊເທື່ອດຽວກໍໄດ້ ແຕ່ວ່າຢ່າລືມເປີດເປັນສາທາລະນະ ເພາະວ່າຖ້າບໍ່ເປີດກໍຄືເຮົາບໍ່ເຫັນວ່າແຊຫຼືບໍ່ຫັ້ນນະ. ແມ່ນ ມັນຈະບໍ່ຂຶ້ນຢູ່ນີ້ເນາະ. ແມ່ນ ມັນຈະບໍ່ຂຶ້ນ. ຖ້າຄົນແຊມັນຈະເຫັນຂຶ້ນຢູ່ນີ້ເລີຍ. ກົດແລ້ວ. ອອດດີ້ ດວງຕາວິໄລ ບອກວ່ານ້ອງບໍ່ຢາກໄດ້ຖົງ ມາໂທ ຖົງນີ້ ຖົງໜຶ່ງ 50 ພັນ ບໍ່ໄດ້ໄປຊື້ໃດ ແຕ່ວ່ານ້ອງຢາກໄດ້ບັດ 10 ພັນ ນ້ອງຄືໃຈດີແທ້. ອອດດີ້ ນ້ອງບໍ່ມາຮັບລາງວັນຈັກເທື່ອ. ນີ້ເດີ ລາງວັນຂອງເຮົາກໍຄືແຈກໂທລະສັບ iPhone XR ເນາະ XR ໃນວັນທີ 11 ເດືອນໜ້ານີ້. ຄູ່ແມນຢູກັບເຊລຊີ ກໍຄືສະຫຼຸບງ່າຍໆເນາະ ໃນວັນທີ 11 ເດືອນ 8 ໂນ່ ກໍຍັງບໍ່ເຫັນແຊເດີ. ເຮົາຊິມີການທວາຍຜົນຂອງແມນຢູ ແລະ ເຊລຊີເນາະ ລາງວັນໃຫຍ່ກໍຄືແຈກໂທລະສັບ iPhone XR ໜຶ່ງລາງວັນ ແລ້ວກໍ ID 1000 ບາດຫ້າລາງວັນ ແລ້ວກໍ ID 500 ບາດ 10 ລາງວັນ. ແມ່ນລະ. ກະຕິກາງ່າຍໆ ຄືກົດໄລກົດແຊ ແລ້ວກໍເຂົ້າໄປທວາຍຜົນ. ແມ່ນລະ ເທົ່ານັ້ນເອງ. ແມ່ນ ລະຫວ່າງແມນຢູກັບລິເວີພູລ ໃຜຊິເປັນຜູ້ຊະນະ ແລ້ວກໍຊະນະປະຕູເທົ່າໃດ? ແມ່ນລະ ໃຜເປັນຄົນຍິງປະຕູສຸດທ້າຍ. ແມ່ນ. ຂຽນລະອຽດເດີ. ສາມຄົນ ແລ້ວກໍທຸກໆວັນພຸດເນາະ ເຮົາຈະມີທວາຍເລກສາມໂຕ ເງິນລາງວັນ ມື້ອື່ນນີ້ເດ້. ແມ່ນ ເງິນລາງວັນ 2 ລ້ານ 8 ແສນ. ມື້ອື່ນກໍຄືເງິນລາງວັນ 2 ລ້ານ 8 ແສນເດີ ສຳລັບຄົນທີ່ທວາຍຖືກເນາະ. ຄັນສົມມຸດວ່າຖືກສີ່ຫ້າຄົນກໍຕ້ອງ 2 ລ້ານ 8 ແສນມາຫານກັນເນາະ. ແມ່ນ. ໄດ້ຫານກັນເນາະ. ທຸກຄົນ. ຖືວ່າວັນພຸດລະແມ່ນ ທຸກວັນພຸດເລີຍເນາະ. 8 ໂມງເຊົ້າ ລະກຽມຕິດຕາມ ກົດໄລກົດແຊເລີຍ ໜຶ່ງຢູເຊີຕໍ່ໜຶ່ງຄຳຕອບ. ແມ່ນລະ. ແມ່ນ. ທິດແລ້ວຖືກໄປຈັກຄົນບຸນ? ສີ່ຄົນ. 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 ສີ່ຄົນ ມີຄົນຢູ່ປາກເຊກັບສາລະວັນຄົນໜຶ່ງ. ສອງຄົນ. ແມ່ນ ເອຟເຟັກນີ້ຂຶ້ນມາຢ່າງນີ້. ເອີ ເຊຍລີດເດີອີກ ແລ້ວ ມື້ອື່ນເປັນອັນທວາຍເລກລາວເນາະ ແລ້ວມື້ຕໍ່ໄປໜ້າຈະແມ່ນທວາຍເລກໄທອີກ. ເພາະວ່າເປັນວັນທີ 1 ຂອງເດືອນເນາະ. ແມ່ນ. ທຸກໆວັນທີ 1 ກັບວັນທີ 15 ຂອງເດືອນ ເຮົາຈະມີ ທວາຍເນາະ. ຄືກັນ. 16. ອໍ ທວາຍເລກໄທ ແລ້ວກໍເລກລາວ. 16. 16 ເນາະ. ແມ່ນ. ເອົາດີໆເດ້. 15 ທີໜຶ່ງ 15 ເລີຍ 16 ອະ. ທີໜຶ່ງ ວັນທີ 1 ກັບວັນທີ 16 ອັນນີ້ແມ່ນແລ້ວ. ວັນທີ 1 ກັບວັນທີ 16 ເດີ. ສະຫຼຸບຄືແບບນັ້ນ. ເອີ. ແມ່ນ. ຢ່າລືມເດີ ໃຜຢາກໄດ້ລາງວັນນະ ເຂົ້າມາ ຕະຫຼອດເດີ. ກະຕິກາລວມຫຼິ້ນເກມງ່າຍໆ ທຸກໆຢ່າງກໍຄືແຄ່ກົດໄລກົດແຊ ແລ້ວກໍຮ່ວມ ງ່າຍໆເນາະ ຮ່ວມກິດຈະກຳກັບພວກເຮົາເນາະ. ຮ່ວມຕອບ ຮ່ວມຖາມເນາະ. ໂອເຄ ດຽວນີ້ຖາມ ອັນ ແມ່ນຫຍັງເກາະ ມື້ກີ້ມີຄົນຖາມ ຖາມວ່າເຮົາມີອາຍຸ 6 ປີ ນ້ອງເຮົາມີອາຍຸເຄິ່ງໜຶ່ງ ອັນນີ້ຕອບໄດ້ເດີ ເຮົາອາຍຸເຄິ່ງໜຶ່ງຂອງເຮົາ ຖາມວ່າເຮົາອາຍຸ 70 ປີ ນ້ອງຂອງເຮົາຊິຈັກປີ ຈາກລິຈິກມິກ? 67. ສະແດງວ່ານ້ອງຂອງເຮົາອາຍຸເຄິ່ງໜຶ່ງເນາະ ກໍຄື 3 ປີ ເມື່ອເຮົາອາຍຸ 70 ປີ ນ້ອງຂອງເຮົາກໍຕ້ອງ 67 ປີ ເພາະລື່ນກັນແຕ່ 3 ປີ. ແມ່ນ. ໂອເຄບໍ່? ໂອເຄບໍ່? ຕອບໄດ້ເດີ ນີ້ຕອບໄດ້ເດີ. ໂອເຄ. ເຫັນເມັ້ນນ້ອງຢູ່ບໍ່? ຈາກອ້າຍຕັ້ງເດັກລາວເນາະ ເຫັນເດີ ອ່ານແລ້ວເດີ. ເຫັນແລ້ວເດີ. ໂອເຄບໍ່? ໄດ້ເນາະ. ຊ່ວງນີ້ມາແຈກຫຍັງດີວະ? ກູແຈກເສື້ອລາຍການເນາະ. ນ້ອງ ເອົາເສື້ອລາຍການມາ. ແມ່ນ ເອົາເສື້ອຈັກອັນດູເນາະ ຕອນນີ້. ເຫັນນ້ອງໂລໂຕ້ ສຸວັນນະສານ ເພິ່ນຄອມເມັນມາຫຼາຍຢູ່ ເພິ່ນວ່າໄກ່ຕົວໜຶ່ງມີ ອໍ ມີຈັກຂາ? ໄກ່ສອງຂາມີຈັກໂຕ? ໄກ່ສອງຂາກໍມີຫຼາຍໂຕເນາະ. ໄກ່ຕົວໜຶ່ງມີຈັກຂາ? ໄກ່ສອງຂາມີຈັກໂຕ? ຖາມວ່າຄຳຖາມງ່າຍໆເດ້ນີ້ ໄກ່ສອງຂາມີຫຼາຍໂຕ. ແມ່ນ. ຖືກບໍ່ນ້ອງ? ຖືກບໍ່ນ້ອງ? ເຫັນນ້ອງເພິ່ນຄອມເມັນມາຫຼາຍ. ໂອເຄເດີ ນີ້ເດີ ນີ້ກໍຄືເສື້ອບານຂັ້ນເທບເວີຊັນເກົ່າເນາະ ກໍຄືສີຂາວ ຈະມີໂລໂກ້ສະປອນເຊີແບບນີ້ເນາະ. ສວຍງາມມາກ. ແລ້ວອີກແບບໃໝ່ກໍຄືແບບນີ້ ກູຈົກໃຫ້ແດ່. ເປັນ ເສື້ອສີດຳ ບໍ່ແມ່ນ. ເອົາໂຕໃດ? ໂຕມື້ກີ້. ເອົາມື້ກີ້ຈຳໄວ້ນີ້ ປະນີ້ລະເອົາໄປຫັ້ນນະ. ປ່ຽນເລີຍ. ສະປອນເຊີ. ບໍ່ແມ່ນ. ໂຕໃໝ່ລະ ອ້າຍ ນີ້ ເປັນ ນີ້ ຢູ່ນີ້ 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 ອໍ ຢູ່ນີ້ນີ້ເອງ. ຄິດວ່າໄປ ນີ້ກໍຄືເປັນແບບລຸ້ນໃໝ່ ຄິດວ່າໄປຫຼີຢູ່ກະລະ ເວີຊັນ 2 ເດີ ເປັນເສື້ອໂທນສີດຳ. ອັນນີ້ເປັນລຸ້ນເກົ່າເດີ. ຄຳຖາມແຈກເສື້ອເນາະ. ຄຳຖາມແຈກເສື້ອເດີ ຕໍ່ໄປເດີ ນີ້ເດີ. ໃຫ້ຂ້ອຍຖາມ. ໂອ້ ເສື້ອບັກງາມໆ. ເອົາທີມຊາດລາວບໍ່? U15. ທາງຫຼັງເດີ ນີ້ທາງຫຼັງເນາະ. ຖາມວ່າ ຄຳຖາມແຈກເສື້ອເນາະ ຖາມວ່າທີມຊາດລາວເຮົາແຂ່ງໄປສອງນັດແມ່ນບໍ່? ແມ່ນລະ. ກໍຄືມີຜົນປະຕູແນວໃດທັງສອງນັດ? ມີຜົນປະຕູ ງ່າຍໆເນາະ. ກໍຄືຖ້າເປັນແຟນບານທີ່ຕິດຕາມເພຈຂອງເຮົາ ທີ່ເຮົາອັບເດດຕະຫຼອດ ກໍໜ້າຊິຮູ້. ແມ່ນລະ. ຖາມເດີ ທີມຊາດລາວ U15 U15 ແມ່ນລະ ທີ່ໄປແຂ່ງຂັນຢູ່ໄທນີ້ນະ. ແມ່ນ. ເຕະມາສອງນັດນີ້ນະ ຢາກຮູ້ວ່າຜົນປະຕູໄດ້ເທົ່າໃດແດ່? ເສຍທີມໃດ? ບໍ່ແມ່ນ ເຕະກັບທີມໃດສະກໍເທົ່າໃດ? ເຕະກັບທີມໃດສະກໍເທົ່າໃດ? ສອງນັດນີ້ຕອບມາເລີຍ ໃຫ້ມັນຄົບເດີ. ທັງສອງນັດ ກະຫາແຕ່ເຕະແລ້ວສົດໆຮ້ອນໆຕອນຫວ່າງແລງນີ້ເນາະ. ແມ່ນລະ ເຕະກັບອອສເຕຣເລຍເນາະ. ງາມເນາະ. ເອົາໄລ່ຢູ່ ແຕ່ວ່າໄລ່ບໍ່ໝົດ. ໄລ່ບໍ່ໝົດຫວາ? ຕອບມາເລີຍ ໃຜຢາກໄດ້ນະ ຕອບມາເລີຍ ຕອບມາເລີຍ ກຳລັງຊິແຈກແລ້ວເດີ. ຫົວໃຈລັວໆພ້ອມ. ນ້ອງອອດດີ້ ນ້ອງຕອບສະຖິຕິບໍ່ໄດ້ເດີ ນ້ອງຕ້ອງຕອບວ່າ ນັ້ນນະ ແມັດທຳອິດເຕະກັບຫຍັງ ສະກໍເທົ່າໃດ? ແລ້ວກໍ ແມັດທີສອງເຕະກັບຫຍັງ ສະກໍເທົ່າໃດ? ແຈກເສື້ອ ແຈກເສື້ອລາຍການເຮົາເດີ. ໂອ້ ງາມ ເສື້ອບ້ານຄັນເທບເດີ. ໂລໂກ້ທາງຫຼັງແດ່. ຕອບຖືກສາມາດ ໝົດເລີຍ ພວກນ້ອງເອົາມາຈັ່ງຊັ້ນບັງໝົດເລີຍ. ປິງ ບໍ່ເຫັນວິວທິວທັດຫຍັງເລີຍຈັກໜ້ອຍ. ໄດ້ຢູ່. ກະໜ້ອຍໜຶ່ງ ຊ່ວງຫຼັງນີ້ເນາະ ຜົມຢາກບັງອ້າຍວ່າ ເອົາຜົມອອກເບິ່ງເດີ. ຜົມຄືຢາກບັງ ນ້ອງລວກໄປທາງຫຼັງໄດ້ບໍ່? ລວກໄປທາງຫຼັງ. ຄຳຖາມນີ້ໜ້າຊິງ່າຍເນາະ. ລວກອີຫຍັງ? ລວກຜົມນີ້ນະ ມາ. ໂອ້ ຜົມນີ້ຫວາ? ເອົາເບິ່ງນັ້ນເລີຍເນາະ ເອົາເບິ່ງນັ້ນເລີຍ. ມັນຕ້ອງແບບນັ້ນ. ມັນຕ້ອງແບບນີ້ແມ່ນບໍ່? ອ້າວ ແບບນີ້ກະແບບນີ້. ໃຜ 03 ອັງກິດໂລໂຕ້ບໍ່ຖືກເດີ. ອັງກິດບໍ່ຢູ່ໃນ AFF. ມາເລີຍ ມາເລີຍ ຄຳຖາມ. ພິມມາເລີຍເດີ. ເສຍໄທ ໜຶ່ງ ສອງ ແຣນດອມໃຫ້ ອອສເຕຣເລຍ. ດຽວໆ ນ້ອງກະທາແຊັບໆ ກາຕານີ້ນະ ຖາມວ່າເສື້ອແມນຢູຕັ້ງເປັນແບບນີ້ຫວາ? ບໍ່ແມ່ນເດີ ອັນນີ້ພິທີກອນກູ້ໂຊຍເນາະ ຕັ້ງເປັນຄົນຕັດໃຫ້ເຂົາເຈົ້າເດີ. ຕັດເອງກັບມືເລີຍ. ຕັດເອງກັບມືເລີຍ. ຕັດເອງກັບມືເນາະ ອັນນີ້ເນາະ. ເຕະກັບໄທສະກໍ 1-2 ເຕະກັບອອສເຕຣເລຍສະກໍ 0-3 ຖືກບໍ່? ຖືກ. ຖືກໃຫ້ເລີຍຈາກຕັ້ມ ແອນເດຣສ ເດດສະວົງ. ໃຫ້ງ່າຍໆແບບນີ້ເລີຍຫວາ? ງ່າຍໆເລີຍແມ່ນບໍ່? ແບບນີ້ເລີຍ. ອ້າວ ເປັນຄົນແລກຫວາ? ເປັນຄົນແລກ. ເບິ່ງດູ ເບິ່ງດູ ເບິ່ງກ່ອນ ເບິ່ງກ່ອນ ກວດຄືນເບິ່ງເນາະ. ມີຄົນຕອບ ໃສ່ຍົກເດ້. ຕ້ອງເອົາຄົນທີ່ຕອບທຳອິດເນາະ. ນັດແລກເສຍ ລາວເສຍ 2-1 ແມ່ນບໍ່? ນັດສອງເສຍອອສຊີ 0-3. ທີ່ເຫັນຢູ່ແມ່ນໄຊຍົກ ເຕະ ພົມວິວົງ. ໄທ ເຕະກັບໄທແມ່ນ 1-2 ຫຼື 1-3? 1-2 ກັບ 1-3. ເອົ້າ 1-2 ຫຼື 1-3? ຈື່ເອົາ 1-2 1-2 ຂ້ອຍໝັ້ນໃຈວ່າ 1-2 ແຕ່ເຈົ້າມາຖາມ 1-3 ຂ້ອຍກໍເລີຍບໍ່ໝັ້ນໃຈນີ້ນະ. ຈະຕ້ອງມີຄວາມໝັ້ນໃຈຕົວເອງໜ້ອຍໜຶ່ງ. ມີຄົນຕອບຖືກແລ້ວເນາະ ຕອນນີ້ເນາະ. ຄົນທີ່ຕອບຖືກແລ້ວ ນູ ໄຊປັນຍາ ແກ້ວບຸບຜາ. ເອົາ ເປັນຄົນແລກຫວາ? ແຂ່ງສອງນັດ ເສຍໄທ 1-2 ເສຍອອສເຕຣເລຍ 0-3. ຖືວ່າຖືກເນາະ. ແຕ່ວ່າເຮົາຊິເລືອກຄົນຕອບທຳອິດແມ່ນບໍ່? ເລືອກຄົນຕອບທຳອິດເລີຍ. ບໍ່ໄດ້ແຊຫວານູ? ເຊັກເບິ່ງດູ. ຈະເລືອກເອົາຄົນທີ່ຕອບອັນ ເອົາແຊທຳອິດແມ່ນນີ້ເດ້. ຕອບທຳອິດນະ. ນັດທຳອິດລາວ ທີ່ເຫັນຢູ່ນີ້. ແມ່ນຂຶ້ນແຊຢູ່. ຂຶ້ນ ໄຊຍົກ ພົມວິວົງ. ອໍ ແລ້ວນ້ອງໄຊຍົກເດີ. ນູໄຊປັນຍາບໍ່ແຊເດີ. ນູໄຊປັນຍາບໍ່ໄດ້ແຊເດີ. ແຕ່ວ່າຄົນຕອບກ່ອນໝູ່ແມ່ນໄຊຍົກເດີ. ໄຊຍົກ ພົມວິວົງເນາະ. ນ້ອງເປັນຄົນໂຊກດີໄດ້ເສື້ອລາຍການຂອງເຮົາເນາະ. ອິນບັອກມາເລີຍເນາະ. ອິນບັອກຫາເພຈກ່ອນ. ວ່າຊິເອົາ ເອົາເສື້ອ ເອົາເສື້ອ ແມ່ນ ຍົກຂຶ້ນໃຫ້ໜ່ອຍ. ເປັນເສື້ອລຸ້ນເກົ່າຫຼືລຸ້ນໃໝ່ເນາະ? ມີສອງແບບແບບນີ້. ອິນບັອກມາເດີ. ສີຂາວແມ່ນລຸ້ນເກົ່າ ເດີ. ສີຂາວກໍງາມ ສີອັນ ອັນນີ້ທາງຫຼັງ ສີດຳ ທາງຫຼັງເດີ ອັນນີ້ເດີ. ແມ່ນ ສີດຳ ຕົວໃໝ່ນີ້ກໍງາມ. ເຫັນນ້ອງໃສ່ເຄື່ອງກິລາຢູ່ ວ່າງໆມາເຕະໄດ້ເດີ. ຖ້າເອົາສີດຳກໍຮ່ວມທີມກັບພວກອ້າຍໄດ້ເລີຍ. ເກັ່ງວັດສະໜາ ມື້ນີ້ຖ່າຍແມນຢູເດີ ຖ່າຍທອດສົດແມນຢູເດີ ເວລາ 12 ໂມງ ທາງເພຈເທບແມນຢູ ຫຼືວ່າບາງຄັນເທບເວີຊັນ 2 ເດີ. ອອດດີບໍ່ແມ່ນໄດ້ຍິນນັ້ນ ຕິດຕາມໄດ້ເດີ. ນຶກວ່າຊິຖ່າຍແລ້ວມັນໄປນອນແລ້ວຫວາ. ຍັງຢູ່ດີເດ. ດຽວໜ້າຈະເກັບໄວ້ໃຫ້ເດີ ອັນນີ້ເນາະ. ຄິດວ່າຊິຖ່າຍຄູ່ແມນຢູແລ້ວ ອອດດີໄປນອນຊະດອກ. ຍັງຢູ່ ຍັງຢູ່. ສີຂາວ ໂອເຄ ອິນບັອກຫາເພຈເດີນ້ອງເດີ ນ້ອງໄຊຍົກ. ແມ່ນ ອິນບັອກຫາເພຈ ແລ້ວກໍຕິດຕໍ່ເພິ່ນວ່ານ້ອງຊິມາຮັບມື້ໃດ. ແອດມິນ ຈັກນາທີລະ? 1 ຊົ່ວໂມງນາທີ 13. ຊົ່ວໂມງໜຶ່ງແລ້ວເນາະ ຕອນນີ້ເນາະ. ຊົ່ວໂມງ 22. ເອົາຄຳຖາມເຕະບານສຸດທ້າຍບໍ່ຄູ ແລ້ວແຈກບັດ 50 ພັນ. ໂອ້ ແຈກບັດ 50 ພັນຜູ້ໃດນີ້ນະ. ດຽວໃຫ້ເບິ່ງກ່ອນເນາະ. ຈິງໆ ໂອ້ຍ ຫຼວງປີນ ຕົວນີ້ແມ່ນບັດສ່ວນຫຼຸດ. ບັດສ່ວນຫຼຸດ. ໂອ້ຍ ບໍ່ແມ່ນຫວາ? ໂອ້ ບັດສ່ວນຫຼຸດ ຕົວນີ້ເປັນບັດສ່ວນຫຼຸດ. ຄືຂຽນໃສ່ 50 ພັນເນາະ. ຮ້ານເກີບເຕະບານ. ຂອບໃຈເດີເກັ່ງເດີ ເກັ່ງວັດສະໜາ ເພິ່ນບອກວ່າຄັນຖ້າຖ່າຍທອດສົດຄູ່ແມນຢູມື້ໃດນະ ຈະແຊໃຫ້ໝູ່ 50 ຄົນ. ແຕ່ວ່າຄູ່ແມນຢູເຕະເທື່ອໃດພວກເຮົາຖ່າຍ ຕາມສັນຍາເດີ. ຮູ້ສຶກວ່າເຂົ້າມາຫຼາຍເນາະ ເຂົ້າມາເບິ່ງຫຼາຍເນາະ. ຊິແທັກໝູ່ ເຊຍແມນຢູກໍເຂົ້າມາເບິ່ງ ເຊຍລິເວີພູລກໍເຂົ້າມາເບິ່ງ ແລ້ວກໍບໍ່ເບິ່ງບານ ແລ້ວກໍດ່າກັນຢູ່ຫັ້ນແຫຼະ. ເອົາອີ່ຫຼີ ເຂົ້າມາຄອມເມັນ ເຂົ້າມາຄອມເມັນໃສ່ກັນຢູ່ນະ. ສະຫຼຸບພວກເຈົ້າເຂົ້າມາເບິ່ງບານຫຼືຈັ່ງໃດເນາະ? ແຊໄດ້ 10 ນາທີ. ວ້າຍໆໆ ແມນຢູກາງໆ ຈັ່ງຊີ້ຫວາ? ນູຍັງບໍ່ເຫັນ ເດີ ແມນຢູໄລຟ໌ສົດກະຄືກັນນະເນາະ. ແມ່ນລະ ແບບນັ້ນເລີຍ. ອັນນີ້ ແປວ່າເຊລຊີ ອາເຊນອນນີ້ມິດເນາະ. ແມ່ນ ອັນນັ້ນເດ້ ແບບຄືຊິແມ່ນບໍ່ເປີດ. ຕອນທີ່ເລືອກເດີ ສຳລັບນ້ອງໜູໄຊຍະ ໄຊປັນຍາ ຕອນທີ່ເລືອກປຶບລະແອັດເຊັກເນາະ ວ່າເຈົ້າບໍ່ໄດ້ແຊເນາະ. ຄັນຖ້າຕອນແອັດເລືອກເຈົ້າປຶບ ຄັນເຈົ້າແຊຕອນນັ້ນແອັດກໍຊິເຫັນເນາະ ແລ້ວກໍຈຶ່ງບອກວ່າແມ່ນຊື່ເຈົ້າ. ແຕ່ແອັດເລືອກປຶບແລ້ວຈຶ່ງໄປເບິ່ງຊື່ເຈົ້ານະ ມັນບໍ່ມີເນາະ ເຈົ້າຈຶ່ງບໍ່ໄດ້ເດີ. ເຈົ້າຈຶ່ງມາບອກວ່າໄດ້ແຊໄດ້ 10 ກວ່ານາທີແລ້ວເນາະ. ສຳລັບນ້ອງຫຍັງເກາະ ໜູໄຊປັນຍາເນາະ. ຂໍຂອບໃຈກັບສະປອນເຊີອີກຄັ້ງໜຶ່ງດູ ກ່ອນຈະຖາມຄຳຖາມມາ. ຂໍຂອບໃຈສະປອນເຊີກັນແລ້ວກັນເດີເນາະ ຈາກ www.yufa-laos.com ຫຼື LINE ແອັດ ມີ ຢູຟາລາວ. ຢ່າລືມເນາະ ທາງໜ້າລາຍເນາະຈະມີແອັດເນາະ ແລ້ວກະທາງຫຼັງຂອງລາວຈະມີເອັດເນາະ. ການເງິນໝັ້ນຄົງ ມີຕົວຕົນເຊື່ອຖືໄດ້. ເຈົ້າ ຕ້ອງຂອບໃຈສຳລັບສະປອນເຊີເນາະ ໃຈດີ ແຈກແທ້ແຈກຈິງແນ່ນອນ. ເສຍດາຍເນາະ ຄົນແຕ່ 41 ເນາະ ຕອນນີ້ເນາະ. ເຮົາໂທຫາສູນ ເພິ່ນວ່າສາຍບໍ່ວ່າງ ພາສາຊຳເໜືອວ່າແນວໃດ? ໂທຫາສູນ ໂທຫາສູນ ລະສາຍບໍ່ວ່າງ. ຖາມ ເຮົາໂທຫາສູນ ລະເພິ່ນວ່າສາຍບໍ່ວ່າງ ພາສາຊຳເໜືອວ່າແນວໃດ? ເຈົ້າໄປເວົ້າວ່າເຫັນແມ່ຂ້ອຍບໍ່ຕິ ເພິ່ນກໍເລີຍວາງສາຍເລີຍບໍ? ບໍ່ແມ່ນເຈົ້າໂທໄປແລ້ວເຈົ້າໄປເວົ້າ ຖາມ ສາຍບໍ່ວ່າງເນີ ຊິວ່າ ສາຍບໍ່ວ່າງ. ແມ່ນແລ້ວລະ ສາຍບໍ່ຕິດ. ອໍ ເງິນໝົດບໍ່ຈັກແຫຼະ. ມື້ອື່ນ ແມ່ນບໍ່ ມື້ອື່ນເນາະ ບໍ່ ກວດຜົນມາຈັກໂມງ? 15 ໂມງ 00 ເນາະ ຫຼືວ່າ 3 ໂມງແລງເນາະ ເຮົາແຈ້ງປະກາດຜົນເດີວ່າຜູ້ໃດໄດ້ລາງວັນແດ່ເນາະ. ໂອເຄ ໄຊໂຍກ ດຽວຈັກໜ້ອຍໄລຟ໌ສົດ ແອັດຈະໄປຕອບຄອມເມັນເຈົ້າເດີ. ນ້ອງເດ ແອັດແຈກບັດ 5,000 ກີບກໍເອົາ. 5,000 ກີບ ນ້ອງເດວ່າຊັ້ນເດ. ໂອ້ຍ ນ້ອງ 5,000 ກີບກໍເອົາວ່າຊັ້ນ. ຕາມ ເອົາຄຳຖາມຍາກໆ. ດຽວເອົາຄຳຖາມອີ່ຫຍັງດີເນາະບັດນີ້ເນາະ. ຖ້າຫຼິ້ນ ຖ້າຫຼິ້ນ ຊອກຄຳຖາມກ່ອນ ເນາະ. ຊ່ວງຍັງຊອກຄຳຖາມໃຫ້ສາວໆ ຊອກຄຳຖາມໃຫ້ເບິ່ງແລ້ວ ຂໍຂອບໃຈກັບສະປອນເຊີອີກຄັ້ງເນາະ ທີ່ມີຂອງລາງວັນມາແຈກຫຼາກຫຼາຍ ຄື ບໍ່ວ່າຈະເປັນເສື້ອ ເປັນເກີບ ເປັນບັດໂທລະສັບ ອີ່ຫຍັງຕ່າງໆນານາເນາະ. ຕ້ອງຂໍຂອບໃຈກັບສະປອນເຊີຜູ້ໃຫຍ່ໃຈດີ ຄືເວັບໄຊ yufa-laos.com ເນາະ ແລະ ແອັດມາທີ່ @yufalaos ຕ້ອງມີແອັດເນາະ ຕົວ A ໂຄ້ງທາງໜ້າ ແລ້ວກໍມີ S ທາງຫຼັງເດີ. ການເງິນໝັ້ນຄົງ ມີຕົວຕົນເຊື່ອຖືໄດ້ ພຽງແຕ່ທັກມາ ທ່ານກໍຈະໄດ້ໂປຣໂມຊັນຫຼາກຫຼາຍ ແລະ ຂອງລາງວັນລໍຖ້າທ່ານຢູ່. ແມ່ນແລ້ວ ເຈົ້າ ຢ່າລືມກະຕິກາກັນແລ້ວກັນເດີເນາະ ມີແຕ່ກົດໄລກົດແຊ ແລ້ວກໍຫຼິ້ນເນາະ ຕອບຄຳຖາມກັບພວກເຮົາໄດ້ເນາະ ແລ້ວເຮົາກໍຈະແຈກໄປເລີຍເນາະ. ແມ່ນ ງ່າຍໆເນາະ ແຈກແທ້ແຈກຈິງເລີຍເນາະ ໂຕນີ້ເນາະ. ໂດຍເຈົ້ານີ້ກະຕິກາກໍຄືກົດໄລກົດແຊເນາະ ໄປທີ່ເປັນສາທາລະນະເນາະ ແລ້ວກໍສາມາດຮ່ວມຫຼິ້ນເກມນຳພວກເຮົາໄດ້ເລີຍ. ວ່າແນວເລີເນາະ ວ່າຊັ້ນເດ້ເນາະ. ເອົາຄຳຖາມຍາກໆເນາະ. ໂອ້ຍ ກູມີບໍ່ ກູຄຳຖາມ ເອົາຮາໆກັນໄດ້ ພ້ອມເຫດຜົນ. ຖາມບໍ່ຍາກປານໃດ. ລອງເອົາຄຳຖາມທີ່ ດຽວກຳລັງຄິດຄຳຖາມ 18 ບວກຢູ່ນີ້. ຄິດຄຳຖາມ 18 ບວກ. ຍັງ 18 ບວກບໍ່ແລ້ວອັນນີ້. ຈັກອັນດູ ເອົາຄຳຖາມ ຄຳຖາມໃຫ້ໄອ້ກູຊະ ຄືຊິຖະໜັດກ່ອນໄວ້ ຄຳຖາມອັນ 18 ບວກນີ້. ເພາະວ່າມີຄົນຄອມເມັນວ່າໄອ້ກູຫັ້ນນະ ອັນຖາມຄຳຖາມ 18 ບວກຫັ້ນນະ ຄື ແມ່ນ ເພາະວ່າໜ້າຕາໃຫ້ເດ້ ໜ້າຫື່ນ. ໂອ້ຍ ບໍ່ແມ່ນ ບໍ່ໄດ້ວ່າເດ້ນີ້. ແກ້ວລູກສາວຫຼ້າ ບໍ່ແມ່ນໄດ້ເງິນລະມິດເລີຍແມ່ນບໍ່ນີ້? ເອົາ ຖາມຫາເທົ່າໃດວັນນີ້ ແກ້ວລູກສາວ ອໍ ແມ່ນລະ. ເອີຍ FC ວັນນີ້ ແກ້ວລູກສາວຫຼ້າ ທຳອິດເພິ່ນອັນນັ້ນ ແມ່ນລະໄດ້ນ້ອງບໍ່ເຫັນເນາະ ເຊຍແມນຢູຄືກັນບໍ່ຫັ້ນນະ? ໄດ້ເງິນຄ່າໂທລະສັບແລ້ວ ໄປເລີຍ ໜີເລີຍ ບໍ່ໄດ້ ໜີເລີຍເນາະ ໄດ້ຄ່າໂທລະສັບໜີເລີຍວ່າຊັ້ນ. ທ້າຍລາຍການເພິ່ນແຈກ ເຟສຫາກຸ່ມ ຄິດໄດ້ແລ້ວວ່າຄຳຖາມ ຫຍັງ ກຳລັງຄິດຢູ່. ປ້າ ສະມາທິເຫິງເນາະນີ້ເນາະ. ເອົານ້ອງແດ່ ເອົານ້ອງແດ່. ເອົາ ມິດ ເອົາມິດຄືກັນເລີຍບັດນີ້ນະ. ຜູ້ນີ້ ເອົາຜູ້ນີ້ ກຳລັງຊອກຄຳຖາມ ຍັງຊອກຄຳຖາມຢູ່ເນາະ ຊິຖາມ ຊິແຈກບັດ 50,000 ຄອມເມັນກໍໄດ້ ອ່ະ ໂອເຄ ເນາະ. ຈອນນີ້ທຳມະສິດວ່າເດັກຜີເດີ ໄອ້ຕັງເດັກລາວເນາະ ເຫັນຢູ່ເດີ ເຫັນນ້ອງຢູ່ເດີ. ແລ້ວກໍຈອນນີ້ແຊຈັກແຊ ແຊໜຶ່ງແຊກໍໄດ້ ແຕ່ວ່າຢ່າລືມເປັນສາທາລະນະເນາະ ເພື່ອໃຫ້ເຮົານີ້ໄດ້ເຫັນວ່າຈອນນີ້ໄດ້ແຊແລ້ວ ທຸກຄົນໄດ້ແຊແລ້ວຫັ້ນນະ. ເປັນຫຍັງໂລກຈຶ່ງຮ້ອນວ່າຊັ້ນ ເພາະວ່າທຸກມື້ນີ້ຫຼາຍຄົນຢູ່ເນາະ ມັນກໍເລີຍຮ້ອນ. ແຊຫາກຸ່ມ ເຟສຫາກຸ່ມ ໂດຍ ຂອບໃຈເນີ. ແອັດຄົນຊຳເໜືອຫັ້ນຕອບບໍ່ໄດ້ຫວາ ວ່າຊັ້ນ. ໂອ້ ຍັງຖາມຢູ່ໃນອັນສາຍບໍ່ວ່າງຫັ້ນນະ ສາຍບໍ່ວ່າງ. ຮັລໂຫຼ ເອັມບໍ່? ເງິນເມັດແລ້ວເດ້. ເຮັດແນວເລີ ຝາກມາເຫີແດ່. ຊິໄປປ່ຽນສີຜົມ. ສີອັນນັ້ນແຫຼະ ສີແດງ ສີແດງ. ເອີ ຢ່າເຮັດຢ່າງນັ້ນບໍ ອະໄລວະ ລືມ ລະ ສີແດງນັ້ນແຫຼະ ອັນນີ້ກໍສີແດງ ສີທອງ ບໍ່ມີເງິນ ສົບສະປານໂຕນົກແຂກວ່າຊັ້ນ. ໂອ້ ອະໄລວະ ແດງປານໂຕນົກແຂກ ໄປເຮັດຢູ່ວຽງນະ ສີຜົມສັກກະແດງ. ເອີ ສີຜົມສັກກະ ແດງປານອະໄລວະ. ອັນນີ້ເປັນລົມກັນຫຍັງນີ້? ເອົາລົມໄທຊຳເໜືອ. ເຂົາຖາມວ່າໄທຊຳເໜືອນະ ຕອບບໍ່ໄດ້ບໍ່ ຄຳຖາມທີ່ຖາມໄປຫັ້ນເດ້ນີ້. ໄປຖາມຈັ່ງໃດກໍ ເອົາໃໝ່ດູ. ອັນສາຍບໍ່ວ່າງຫັ້ນນະ ວ່າແນວເລີຍພາສາຊຳເໜືອຫັ້ນນະ. ແກ້ວ ເອົາແກ້ວ ຄືວ່າເຈີ ຕອບໃຫ້ເລີຍເດີ ຕອບບໍ່ໄດ້ວະ. ຕອບໃຫ້ແລ້ວເດີ ແຕ່ວ່າທີ່ຈິງຫັ້ນຈັກຕອບຖືກບໍ່ຖືກ. ຖືກບໍ່ ສະຫຼຸບຖືກບໍ່ ນ້ອງໆຕອບມາຈັ່ງຊີ້ນີ້. ຄັນບໍ່ຖືກນີ້ຊິຕອບຄືນຫັ້ນເນາະ ມັນຍັງມີຄຳຖາມອັນໜຶ່ງກໍເດ້ ຈື່ຢູ່ວ່າສ່ຽວ. ຄຳຖາມອັນນັ້ນເລີຍ ອາໂລ ເອັມ ອໍ ຫັ້ນນະ. ອາໂລ ເອັມ ອໍ ເງິນລຸງເມັດລະເນີ ກໍອັນດຽວຫັ້ນແຫຼະ ແຕ່ວ່າມັນຈະມີຄຳເວົ້າທີ່ວ່າມັນຄັກກວ່ານີ້ ເຮັດແມ່ນສ່ຽວ ແນວເລີຍຕໍ່ ຢ່າແຫຼະ ຢ່າແຫຼະ ວ່າກໍຢາກຫົວວ່າຊິໄດ້ລືມ. ເຕີນ ພິທີກອນເອີຍ ແຕ່ເກີດມານ້ອງບໍ່ເຄີຍມີເກີບເຕະບານຈັກເທື່ອ ແຕ່ເປັນຄົນມັກເຕະບານ ພໍ່ແມ່ບໍ່ມີເງິນຊື້ໃຫ້. ໂອ້ຍ ນ້ອງເຕີນ ໜ້າສົ່ງເສີມເນາະ ເອີ ໜ້າສົ່ງເສີມ ນ້ອງເຕີນແມ່ນແລ້ວ ຂໍແຄປໜ້າຈໍເດີເຕີນ. ເຫັນອິນບັອກຫາແອດມິນຢູ່ເດີວ່າ ນ້ອງບໍ່ມີເກີບ ແຕ່ວ່າຢາກ ເກີດມາບໍ່ເຄີຍໄດ້ເກີບນະ ເລີຍຢາກໄດ້ເກີບໄປເຕະບານ ແຕ່ນ້ອງມັກເຕະບານຊີ້ນະ. ດຽວແອດຊິຖາມສະປອນເຊີເນາະ ວ່າຄັນຈະໃຫ້ ນ້ອງຢູ່ແຂວງໃດເຕີນ ຄອມເມັນມາໃຫ້ຮູ້ແດ່. ເພາະວ່າໜ້າຈະເປັນ ແນວນັ້ນເນາະ ເມື່ອຍຕອບລະວ່າຊີ້. ເຕີນ ນ້ອງຢູ່ແຂວງໃດ? ຕອບໄດ້ເລື້ອຍໆເດີ. ສົ່ງແມ່ໄຕ້ຊຳເໜືອວ່າຊັ້ນ ລາ ຈອນນີ້ຢາກໄດ້ເກີບເດ້ ຢາກໄດ້ເກີບກໍຖ້າຕິດຕາມ ເພາະວ່າເຮົາແຈກເກີບເນາະ ເກີບ ເສື້ອແມ່ນບໍ່ ແລ້ວກໍຂອງຂວັນຫຼາຍຢ່າງ. ສະບາຍດີ ອ້າຍແກ່ນຄຳ ຫຼວງພິລົມ ນອນເດິກມາເນາະ. ມີຄົນວ່າວົງວຽນຊີວິດຫວາ? ຫຶ? ທັກທາຍອັນອ້າຍຈຽງຄຳແດ່ດູ ເຫັນເພິ່ນເຂົ້າມາເບິ່ງ ເພິ່ນກໍເປັນ FC ລາຍການເຮົາ ຕະຫຼອດ ຍັງບໍ່ຄືນຫວາ? ເອີ ຍັງບໍ່ຄືນເທື່ອ ຮູ້ສຶກວ່າເດິກໆ ໂຕນີ້ນະ ວາງຢານອນຫຼັບ ຢູ່ປາກເຊ ເຂົ້າມາເບິ່ງ. ເຕີນວ່າຢູ່ປາກເຊເນາະ ຢູ່ປາກເຊ ຢູ່ປາກເຊ ຢູ່ປາກເຊບໍ? ຢູ່ປາກເຊ ຢູ່ໃຕ້ພຸ້ນຕົວະ. ແມ່ນແລ້ວ ໃຕ້ຊຳເໜືອນະ ເຮົາແມ່ນໃຕ້ຊຳເໜືອສົດເດີ. ດຽວແອດຈະຖາມທາງສະປອນເຊີກ່ອນເນາະ ຄັນສະປອນເຊີເພິ່ນໃຫ້ປຶກໂປຣເຈັກ ຈັກຊິຝາກທາງລົດຫວາເນາະ. ແມ່ນ ຝາກທາງລົດກໍ ໄດ້ ກຽງໄກບໍ? ຕ້ອງໃສ່ເກີບເບີໃດ ດຽວອິນບັອກມາຫາເພຈເດີ ເຮົາຄ່ອຍວ່າກັນຕາມຫຼັງເນາະ ອັນນັ້ນເນາະ. ໂອ້ ສຸດຍອດເລີຍ. ອ້າຍຊິເອົາຜູ້ໃດ? ອ້າຍຈຽງຄຳ ເພິ່ນວ່າຂໍເບີໃຫ້ອ້າຍແດ່ວ່າຊັ້ນ. ແຈກໃຫ້ນ້ອງແດ່ດູວ່າຊັ້ນ. ແກ້ວເນາະ ແກ້ວລູກສາວຫຼ້າ ກໍຄືແຈກໃຫ້ນ້ອງໄດ້ດູ ແຈກໃຫ້ນ້ອງ ກໍຄືນ້ອງຕ້ອງຫຼິ້ນເກມ ແຈກແນ່ນອນ. ໂອ້ ຍັງບໍ່ໄປເນາະ ແກ້ວລູກສາວຫຼ້າຍັງຢູ່ຢູ່. ແມ່ນ ອໍ ຍັງຢູ່ຢູ່ ແມ່ນ ຖືວ່າຢູ່ ອອດດີເນາະ ຢູ່ດົນເນາະ. ບໍ່ຢາກໄດ້ເກີບວ່າ ແຕ່ຢາກເດີ ອະໄລຫຍັງເກາະ ຢາກໄດ້ເສື້ອແມນຢູ. ສະບາຍດີເດີເພງ. ເຫັນແລ້ວວ່າຄຳຖາມເຈົ້ານີ້ ຄືວ່າເຫິງແທ້ວ່າ ເອີ ເລີຍວ່າເຫິງໆ ອະ. ແກ່ງເນາະ ຢາກໄດ້ເກີບເດ້. ແມ່ນ ສອງແມ່ໃຕ້ຊຳເໜືອເຮົານີ້ ເຄຍກັນກັບເມຍຫວາ? ບໍ່ ບໍ່ກ່ຽວເນາະ ອັນນັ້ນບໍ່ກ່ຽວເດີ ອັນນັ້ນບໍ່ກ່ຽວເດີ. ເຄຍກັນກັບເມຍຢູ່ຊະດອກ ບໍ່ແມ່ນຕິ? ບໍ່ ບໍ່ ຊອກຄຳຖາມແມ່ນບໍ່? ເອີ ຊອກຄຳຖາມ. ເອີ ເຫັນຂຽດໆຢູ່ ຄິດວ່າ ໂອ້ ເຮັດແນວເລີເນາະ. ຂວາມືເດີ. ເປັນຫຍັງຕ້ອງຂວາມື? ຂວາມື ຂວາມືໃດລະວະ? ຂວາມືໜ້າຈໍຫວາ? ນີ້ຫວາ? ເອີ ຫຼືວ່າຂວາມືອັນພິທີກອນ? ຂວາມື ຂວາມືໜ້າຈໍ. ມີຄຳຖາມບໍ່? ແນະນຳໃໝ່ເດີ ສຳລັບອັນບາງຄົນເຂົ້າມາຍັງບໍ່ຮູ້ ນັ້ນ ທ່ານອັນມີໄຊກໍເຂົ້າມາ. ມີໄຊ ແຕ່ຍັງບໍ່ທັນໄດ້ແຊເນາະ. ນ້ອງໃກ້ໆນີ້ຊື່ວ່ານ້ອງວົງວຽນ. ແມ່ນແລ້ວ. ນ້ອງນີ້ຊື່ນ້ອງອິນ. ເຈົ້າ. ອ້າຍຊິເອົາເບີຜູ້ໃດ? ແມ່ນໃຜຖາມ? ນ້ອງໂສດ ອ້າຍຈຽງຄຳຖາມ. ອໍ ອ້າຍຈຽງຄຳ. ແມ່ນ ໂສດເນາະ. ອັນນີ້ຊື່ຫຼິ້ນຊື່ອິນ ຊື່ແທ້ອິນນິດາ ອັນນັ້ນຊື່ຫຼິ້ນຊື່ວົງວຽນ ຊື່ແທ້ກໍຊື່ວົງວຽນ. ເອີ ຮັບປະກັນໄດ້ ຖ້າໂສດກໍຢາກຕິດຕໍ່ໃຫ້ອ້າຍຈຽງຄຳເນາະ. ໂອ້ ເອົາຈັ່ງຊີ້ເລີຍບໍ່ນີ້? ບໍ່ມີເງິນໄປເອົາກັບອ້າຍລາວໄດ້. ອໍ ວ່າໃຈດີແທ້ເນາະ ບັດນີ້ເນາະ. ບໍ່ມີລົດໄປເອົາກັບອ້າຍລາວໄດ້. ເອີ ພຸ້ນນະ ບໍ່ມີ ຊິໄດ້ຂອບໃຈລ່ວງໜ້າກ່ອນເນາະ. ບໍ່ມີລູກກໍໄປເອົານຳອ້າຍໄດ້ວ່າຊັ້ນ. ເອີ ບໍ່ມີລູກກໍໄປເອົາໄດ້ວ່າຊັ້ນ. ຄົບເລີຍເນາະ ຊັ້ນເນາະ. ປາເນາະ ແລມໂບ້ ຊຽງຂວາງໜາວຮ້າຍວ່າຊັ້ນ ທັກທາຍ. ແມ່ນ ຢູ່ພີ້ກໍອາກາດມື້ນີ້ກໍໂອເຄຢູ່ເນາະ ບໍ່ໄດ້ໜາວແຮງ. ໜາວແຮງແທ້ຊັ້ນນະ ໜາວຮ້າຍນີ້. ແຈກ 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 ຕອບບໍ່ໄດ້ຕ້ອງໄປຊອກຄຳຕອບໃຫ້ໄດ້ ຖ້າບໍ່ດັ່ງນັ້ນຈະຮູ້ສຶກຜິດໄປຕະຫຼອດ ວ່າຊັ້ນເດ້. ອາໄລວອນ ແພງມີໄຊ ໂດຍ ຖ້າອັນໃດທີ່ວ່າຕອບບໍ່ໄດ້ນີ້ຕິດໜີ້ເນາະ ມີການຕິດໜີ້ໃດ໋ ດຽວເທື່ອໜ້າເນາະ ຈະຊອກຄຳຕອບມາຕອບໃຫ້ອີກເນາະ. ເຂົາວ່າເກີບໂຕນີ້ນີ້ນະ ຄູ່ສີອ່ອນນີ້ງາມວ່າຊັ້ນ. ແມ່ນ ງາມ ງາມອີ່ຫຼີ ອັນນີ້ກໍວ່າງາມ ເບີເລີວ່ານີ້ນະ. ຖ້າແຈກສາມາດເລືອກໄດ້ເນາະ ແຕ່ວ່າທາງອັນສະປອນເຊີເພິ່ນວ່າຂໍໃຫ້ຮອດຍອດວິວຮອດ 150 200 ເນາະ ແລ້ວກໍແຈກເລີຍ. ແຕ່ວ່າເຮົາກໍລຸ້ນໃຫ້ຮອດແຕ່ລະ ລະເທບຫັ້ນແຫຼະ ແຕ່ລະ EP ແຕ່ວ່າກໍບໍ່ຮອດຈັກເທື່ອ. ມີເທບໜຶ່ງໄດ້ຮອດເນາະ. ແມ່ນແລ້ວ ອິນນິດາແມ່ນນັກຮ້ອງເດີ. ໂອ້ ມີຄົນຮູ້ໃສ່ວ່ານີ້ ອິນນິດາບໍ່ແມ່ນນັກຮ້ອງຫວາ ວ່າຊັ້ນ. ໂອ້ ຕາຍຄັກ. ມີຊິງເກິນເປັນຂອງຕົວເອງ. ແນະນຳ ແດ່ ຜ່ານມາມີຫຍັງແດ່ເນາະ? ແນະນຳ ແດ່. ເອົາ ດຽວເນາະ ມາຮອດຈຸດນີ້ກໍແນະນຳກ່ອນກັນແລ້ວກັນເດີເນາະ. ກໍເຄີຍເຮັດເພງໄປເນາະ ເປັນເພງຂອງຕົວເອງ ຊື່ວ່າເພງຂີ້ແບວ ຂີ້ແບວເນາະ. ອັນນີ້ຈະເປັນເພງແບບພາສາຊຳເໜືອ. ຮູ້ບໍ່ ຂີ້ແບວ? ຂີ້ແບວ ແປວ່າຫຍັງ? ຂີ້ແບວກໍແມ່ນຂີ້ຕົວະຫັ້ນລະເນາະ. ອັນນີ້ເປັນຊິງເກິນແລກທີ່ວ່າປ່ອຍອອກໄປເນາະ ແຕ່ວ່າກໍດົນລະເນາະ. ຖ້າໃຜຢາກ ແມ່ນລະ ຖ້າໃຜຢາກຟັງນີ້ ມີ ມີ. ແລ້ວກະ ສະກົດຈັ່ງໃດຈຶ່ງເຫັນ? ຂຽນອັນອິນນິດາກໍອອກຄືກັນເນາະ ອິນນິດາ ພົມມີສຸກ ຫຼືວ່າອັນຂຽນວ່າຂີ້ແບວ ຂີ້ແບວ ພາສາລາວເລີຍກໍອອກຄືກັນ. ແລ້ວກະຍັງມີເພງທີສອງເນາະ ຈົບແຕ່ຍັງເຈັບ ຊື່ເພງເນາະ ຈົບແຕ່ຍັງເຈັບ ແຕ່ວ່າປັດຈຸບັນນີ້ຈົບແລ້ວ ແຕ່ວ່າບໍ່ໄດ້ເຈັບເລີຍ. ເນາະ ຈະເປັນມີສອງເພງເນາະ ຖ້າວ່າໃຜຢາກເຂົ້າໄປຟັງເນາະ ກໍຈະເປັນສຽງແຂງໆເນາະ ໄທຊຳເໜືອ ຄືສຽງປາງນີ້ແຫຼະ ກໍຕ້ອງໄດ້ໄປຟັງເນາະ. ໄປຊອກເບິ່ງຢູ່ YouTube ໄດ້ເດີ. ແມ່ນ ແມ່ນ ສະໜັບສະໜູນເພງລາວ. ຈົບ ຈົບ ແມ່ນຫຍັງ ອັນຈົບຈັ່ງຊີ້ຫວາ? ຈົບແຕ່ເຈັບ ຈົບແຕ່ເຈັບເນາະ ບໍ່ແມ່ນ ຈົບແຕ່ຍັງເຈັບ. ຄິດຫຍັງຢູ່ ຄິດຫຍັງຢູ່ ຄິດຫຍັງຢູ່ນີ້ນະ. ກໍຢ່າລືມເນາະ ຕິດຕາມຜົນງານຂອງອິນນິດາໄດ້ ຝາກ ຂີ້ແບວບໍ່ແມ່ນຂີ້ແມວປ່າ ວ່າເອັດວ່າຊັ້ນ. ຂີ້ແບວບໍ່ແມ່ນຂີ້ແມວປ່າວ່າຊັ້ນ. ໂອ້ ຂີ້ແມວປ່າມັນຊິແຫ້ງຕິ. ແມ່ນໃຜ ແມ່ນໃຜລະ? ຂີ້ແບວບໍ່ແມ່ນຂີ້ແມວປ່າ ອັນວ່າ ບໍ່ແມ່ນເດີ ບໍ່ແມ່ນເນາະ. ແປວ່າຂີ້ຕົວະເນາະ. ແມ່ນ ມັນເປັນພາສາເນາະ ເປັນພາສາ ອັນ ແມ່ນລະ ພາສາທ້ອງຖິ່ນ ພາສາຊຳເໜືອ. ເຄີຍຮຽນໜັງສືຊ່ວງໜຶ່ງຕອນຍັງນ້ອຍ ເວລາພາສາຂຽນຖ້ວຍ ແລ້ວເປັນອາຈານຕ່າງແຂວງເພິ່ນອ່ານຫັ້ນນະ. ມືດຕຶບເລີຍແມ່ນບໍ່? ແມ່ນ ຈັກຊິຂຽນຕາມອັນເຮົາຈື່ ຫຼືວ່າຊິຂຽນຕາມສຽງອາຈານ. ຂີ້ແບວບໍ່ ມຶນເລີຍແມ່ນບໍ່? ແມ່ນ. ວ່າແລ້ວນາ ກັນຈື່ບໍ່ຜິດ. ໂດຍ ແມ່ນແລ້ວ ຂອບໃຈເດີ. ແຕ່ວ່າ ຮ້ອງເພງເລີຍ ເປັນ FC ເພິ່ນເນາະ. ຮ້ອງເພງເລີຍ. ຮ້ອງໃຫ້ຟັງສົດໆແດ່ວ່າຊັ້ນ. ໂອ້ ລອງ ດຽວມື້ໜ້າ ຂໍສຽງສົດດູ. ດຽວມື້ໜ້າກ່ອນຊະ. ເຮົາຍັງບໍ່ເຄີຍແບບເຊີນນັກຮ້ອງມາ ລາວຮ້ອງສົດໆ. ຂໍຈັກທ່ອນໄດ້ບໍ່? ບໍ່ຕ້ອງ ຄັນວ່າຈະໃຫ້ນ້ອງຮ້ອງແທ້ ອ້າຍລິນແທ້ນະ ຕ້ອງແຣັບກ່ອນ ມັນຈັ່ງມາລັນກັນ. ຄັນຊັ້ນບໍ່ໄດ້. ມີການແລກປ່ຽນດຽວອີກ ມີການແລກປ່ຽນດຽວອີກ. ເອົາທ່ອນໜຶ່ງດູ. ອີຫຍັງເກາະ ເພງຫຍັງເກາະ ຂີ້ແບວນະ. ຂີ້ແບວ ເອົາ ບໍ່ແມ່ນເອົາທ່ອນຮຸກເດ້. ເອົາທ່ອນຊ້ຳຫັ້ນນະ ເຂົາເຈົ້າຄ່ອຍຈື່. ທ່ອນກາງເລີຍນະ. ທ່ອນກາງເລີຍ. ທ່ອນກາງ ທ່ອນຊ້ຳ ເພງຫຍັງ? ເພງຂີ້ແບວກໍໄດ້ ຫຼືວ່າເພງລ່າສຸດ? ເອົາເພງລ່າສຸດ ເອົາເພງຫຍັງ? ເພງລ່າສຸດ ຈົບແຕ່ຍັງເຈັບຫວາ? ທ່ອນກາງມາເລີຍ. ເພງນີ້ບອກ ໄດ້ເລີຍ ແບບລືມເພງຕົວເອງ ເພາະວ່າບໍ່ໄດ້ຮ້ອງກັນຫຼາຍປີ. ມ່ວນໆ ເພງນີ້ບອກໄດ້ເລີຍ. ທ້າວອານົນ ສອນສຸວັນ ວ່າຂາຍຕໍ່ບໍ່ອ້າຍ ສີດຳ? ເກີບສີດຳ. ເກີບບໍ່? ນີ້ ສີດຳຕົວນີ້ ເກີບ ນີ້ຫວາ? ທ່ານສາມາດໄປຊື້ໄດ້ທີ່ຮ້ານວົກເພເດີ ຮ້ານວົກເພຕັ້ງຢູ່ທີ່ວົງວຽນຫໍໄອເຟວເນາະ ຫຼືວ່າວົງວຽນອັນນ່າ ຈອມມະນີ. ວົງວຽນຈອມມະນີໂທລະພາບແຫ່ງຊາດລາວເນາະ. ທັງເສື້ອ ທັງເກີບ. ຖ້າບໍ່ຮູ້ກໍໂທໄປທີ່ເບີ 7778987 ເດີ 7778987 ເນາະ. ແມ່ນ. ຂໍຂອບໃຈກັບສະປອນເຊີຮ່ວມກໍຄືຮ້ານວົກເພເນາະ ແລະ ສະປອນເຊີໃຫຍ່ຂອງເຮົາຄືເວັບໄຊ ufa-laos.com ເດີ. ລາຍແອັດຂອງເພິ່ນກໍຄື @ufalaos ລາວຕ້ອງມີ S ເນາະ. ການເງິນໝັ້ນຄົງ ມີຕົວຕົນ ເຊື່ອຖືໄດ້. ສະຫຼຸບຄຳຖາມສຸດທ້າຍນີ້ ຊິຖາມວ່າຫຍັງນີ້? ຍັງບໍ່ໄດ້ຮອດປານນີ້ໄດ໋. ຍັງ ທີສອງຍັງບໍ່ທັນໄດ້ ຍັງບໍ່ໄດ້. ເພາະວ່າຄຳຖາມແຕ່ລະຄຳຖາມ ເຂົາເຈົ້າເລືອກກັນຢູ່ໃນຫັ້ນ ເອົາມາຖາມຢູ່ໃນນີ້ ເຈົ້າເຂົ້າໃຈບໍ່? ເອົາຄຳຖາມກ່ຽວກັບແມນຢູບໍ່? ເອົາແມນຢູດີກວ່າ. ອີລິກ ແຄນໂຕນາ ຍ້າຍມາຈາກທີມໃດ? ໄດ້ບໍ່? ຮະ? ໄດ້ບໍ່? ຍ້າຍມາຈາກທີມໃດ ແລ້ວກະຍ້າຍຢູ່ແມນຢູປີໃດຫາປີໃດ? ເອົາໄປເລີຍ ແອດມິນເລີຍເນາະ. Oh my god, oh my god. ບໍ່ມີ ມີຄຳຕອບແລ້ວ. ໂອເຄ ເອລິກ ຄຳຖາມເລີຍເດີ ກ່ຽວກັບນັກເຕະບານຂອງທີມແມນຢູແຫຼະ ເອລິກ ຄັນໂຕນາ. ແມ່ນ. ຍ້າຍຈາກສະໂມສອນໃດກ່ອນຊິມາເຂົ້າແມນຢູນີ້? ແລ້ວກະຢູ່ແມນຢູ ແລ້ວກະຢູ່ແມນຢູ ແຕ່ປີໃດຫາ ແຕ່ປີໃດຫາປີໃດ? ແລ້ວກະຍິງປະຕູໃຫ້ແມນຢູຈັກປະຕູ? ບັດ 50 ພັນເດ້. ບັດ 50 ພັນ ໂອ້ ຕ້ອງຫຼາຍໜ້ອຍໜຶ່ງເນາະ. ດຽວເຮົາຈະແຈ້ງເນາະ ຕອນນີ້ເນາະ ບັດ 50 ພັນກ່ອນເນາະ. ກູທວນຄຳຖາມອີກບາດໜຶ່ງ. ຄຳຖາມກໍຄື ເອລິກ ແຄນໂຕນາ ຕຳນານເຕະບານຂອງແມນຢູເນາະ ຕຳນານເບີ 7 ກໍຄືກ່ອນເພິ່ນຊິຍ້າຍມາແມນຢູຫັ້ນ ເພິ່ນຢູ່ທີມໃດມາກ່ອນ? ແລ້ວຕອນເພິ່ນຍ້າຍມາຢູ່ແມນຢູຫັ້ນ ເພິ່ນຢູ່ແຕ່ປີໃດຫາປີໃດ? ແລ້ວຍິງປະຕູໃຫ້ແມນຢູໄປຈັກປະຕູ? ສະຫຼຸບຄືສາມຄຳຕອບເນາະ ຍ້າຍມາຈາກທີມນີ້ ຢູ່ແມນຢູແຕ່ປີນີ້ຫາປີນີ້ ແລ້ວກະຍິງໄປຈັກປະຕູ. ປະມານນັ້ນເນາະ ສາມຄຳຖາມ ຕອບມາເລີຍ. ລາງວັນກໍຄືເຮົາຊິແຣນດອມເອົາ ແຣນດອມເອົາ ສຳລັບຄົນທີ່ຕອບຖືກຫຼາຍທີ່ສຸດ. ແຣນດອມເອົາ ຕອບມາເລີຍ ຕອບມາເລີຍເດີ. ບັດເຕີມເງິນ 50 ພັນກີບ. ຖື ທື່ອນີ້ຖືວ່າຫຼາຍເນາະ 50 ແມ່ນ 50,000 ກີບພຸ້ນ www.ufa-laos.com ຫຼື LINE ແອັດ ufa laos ແຕ່ວ່າຢ່າລືມເດີ ufa laos ຫັ້ນ ທາງໜ້າຕ້ອງມີ S ລາວຕ້ອງມີ S ຢ່າລືມເດັດຂາດ. ມີ S ຫຼືມີ S ນີ້ ອັນລາຍຫັ້ນ? ລາວນັ້ນມີ S ລາຍກ່ອນຊິ ufa ເນາະ ເຮົາກໍຕ້ອງມີ S. ແມ່ນແລ້ວ ການເງິນໝັ້ນຄົງ ມີຕົວຕົນ ເຊື່ອຖືໄດ້ ແຈກແທ້ແຈກຈິງເນາະ. ຖ້າຄົບນີ້ເຮົາແຈກແທ້ແນ່ນອນເລີຍເນາະ ໂຕນີ້ເນາະ. ແມ່ນ ດຽວມາຕອບຄຳຖາມກັນກ່ອນເນາະ ທີ່ຖາມໄປເນາະ ຕອບມາເລີຍ ໃຜຈະເປັນຜູ້ໂຊກດີມື້ນີ້ ຈະໄດ້ຮັບລາງວັນ 50,000 ກີບ ເຕີມບັດໃຫ້ເນາະ ເຕີມບັດ ເຕີມໃຫ້ເລີຍເນາະ ຕອບຖືກແລ້ວກໍເຕີມໃຫ້ເລີຍເດີ. ດຽວຕອບເຂົ້າມາໃຫ້ນ້ອງແຣນດອມໃຫ້ເດີ. I am ມືຕຶບ ມິດ ບໍ່ມີຄອມເມັນ. ດຽວ ໄປເຊັດຢູ່. I am ມືຕຶບ. ເລັ່ງເທບສຸວັນນີ້ບອກວ່າ ເອລິກ ຄັນໂຕນາ ຍ້າຍມາຈາກສະໂມສອນຊ້າງນ້ອຍ. ຢ່າໂພດຄຳຖາມເລີຍ. ນ້ອງເລັ່ງ ນ້ອງເຊຍລິເວີພູ ນ້ອງກໍໂອເຄ ນ້ອຍໆກໍໄດ້ ຕອບແບບ ອ່ານຄຳຖາມໃຫ້ຂະເຈົ້າຄືນແດ່. ຄຳຖາມ ທວນຄຳຖາມອີກເທື່ອໜຶ່ງເນາະ ກ່ອນຊິຕອບຄຳຖາມ ຮ່ວມຫຼິ້ນລາຍການ ຮ່ວມຫຼິ້ນອັນເກມກັບລາຍການເຮົາ ກໍຄືກົດໄລກົດແຊ. ລາງວັນໂຕນີ້ຄືແຈກບັດເຕີມເງິນ 50,000 ກີບເນາະ. ຄຳຖາມມີຢູ່ວ່າ ເອລິກ ແຄນໂຕນາ ອະດີດນັກເຕະແມນຢູ ກ່ອນເພິ່ນຊິຍ້າຍມາແມນຢູ ເພິ່ນຢູ່ທີມໃດມາກ່ອນ ແລ້ວເພິ່ນຢູ່ແມນຢູແຕ່ປີໃດຫາປີໃດ ແລ້ວເພິ່ນຍິງໄປຈັກປະຕູ? ແມ່ນ ຜູ້ໃສ່ເບີ 7 ໂດດຢັນແຟນຄລັບ ແຟນບານເຂົາເຈົ້າຫັ້ນນະ. ຕອບມາເລີຍ. ເກັ່ງ ວາດສະວົງ ບອກວ່າຍ້າຍມາແຕ່ລີດຢູໄນເຕັດ ປີ 1992 ຖືກບໍ່ຄູ? ຟັງຄຳຖາມດີໆວ່າ ເອລິກ ແຄນໂຕນາ ຍ້າຍມາຈາກທີມໃດ? ຍ້າຍມາຈາກທີມໃດ? ຢູ່ແມນຢູແຕ່ປີໃດຫາປີໃດ? ແລ້ວຍິງປະຕູໃຫ້ແມນຢູຈັກປະຕູ? ເນາະ ສາມຄຳຖາມ. ຟັງຄຳຖາມດີໆເດີ. ໜ້າຈະແມ່ນແຟນພັນธุ์ແທ້ຂອງແມນຢູເນາະ ທີ່ຕອບໄດ້ຄຳຖາມນີ້. ເພາະວ່າເຮົາ ເປັນຫຍັງຂ້ອຍເອົາຄຳຖາມໂຕນີ້ມາຖາມ ກໍຄື ເພາະວ່າ ຈັກໜ້ອຍ ໜຶ່ງແມ່ນເຮົາເຊັກແຟນບານ ສອງແມ່ນຈັກໜ້ອຍເຮົາຊິໄລຟ໌ສົດຄູ່ແມນຢູເນາະ. ກໍເລີຍເອົາຄຳຖາມໂຕນີ້ມາແຈກ ວ່າຊັ້ນຊະ. ພາກທີສາມກໍຄື ຜູ້ຫຼິ້ນຄິດຄຳຖາມບໍ່ອອກ. ຜູ້ຫຼິ້ນ ມີໃຜໄດ້ບໍ່ນີ້? ມີໃຜໄດ້ບໍ່? ອອດດີ້ບອກວ່າຍ້າຍມາແຕ່ລີດຢູໄນເຕັດປີ 2001 ບໍ່ແມ່ນເນາະ ມັນຕ້ອງເກົ່າກວ່ານັ້ນເນາະນ້ອງ. ຄຳຖາມຍາວກ່ອນປະຫວັດອີກ. ແມ່ນ ຄຳຕອບໜ້າຈະສັ້ນໜ້ອຍດຽວ. ຄຳຖາມຍາວຊື່ໆເນາະ ຕົວຢ່າງເຊັ່ນ ສົມມຸດວ່າເຮົາຕອບວ່າ ເອລິກ ຄັນໂຕນາ ຍ້າຍມາຈາກສະໂມສອນເວສແຮມ ປີ 1990 ຢູ່ແມນຢູ 6 ປີ ແຕ່ປີ 1995 ຫາປີ 997 ຈັ່ງຊີ້ນະ. ແລ້ວຍິງປະຕູໃຫ້ແມນຢູ ໂອ້ ຍັງມີຍິງປະຕູຢູ່ 13 ລູກ. ໂອ້ ຈັ່ງຊີ້ນະ. ຍ້າຍມາຈາກເວສແຮມບໍ ປີ 2012 ຫາ 2015 ຍິງໄປ 15 ປະຕູ ແຄ່ນີ້ເນາະ. ຍາວໂພດຫວາ? ບໍ່ຍາວ. ຖາມດູ ຍາວບໍ່? ຍາວບໍ່ ຫຼືວ່າຍາວບໍ່? ຍ້າຍມາຈາກລີດຢູໄນເຕັດ 1992 64 ປະຕູ ຍ້າຍມາແຕ່ລີດຢູໄນເຕັດ ຢູ່ແມນຢູປີ 92 ຫາ 97 ຖືກບໍ່ຄູ? ຖືກ. ເດ້ ກໍຍັງມີຄົນຕອບຖືກ. ໂອ້ ມີຄົນຕອບຖືກເສີຍເນາະນີ້ເນາະ. ຖ້າເຈົ້າເປັນແຟນຄລັບຂອງແມນຢູ ແຟນພັນธุ์ແທ້ຂອງແມນຢູນະ ເຈົ້າຕ້ອງຮູ້ເນາະ. ມາຈາກ ເອົາ ມີຄົນຕອບຖືກແລ້ວຕົວນີ້. ມີຄົນຕອບຖືກແລ້ວ. ແຕ່ວ່າເຮົາໄດ້ເວົ້າໄປວ່າເຮົາຊິແຣນດອມຫວາ ຫຼືວ່າໃຫ້ ເພາະວ່າມີແຕ່ຄົນດຽວ ອັນຕອບຖືກກໍຕ້ອງຄົນດຽວແມ່ນບໍ່? ຕ້ອງຄົນດຽວ ຕ້ອງຄົນດຽວ. ແມ່ນ ເພາະວ່າຖ້າຫຼາຍຄົນຫັ້ນນະ ຕອບຖືກກໍເຮົາຈະແຣນດອມເອົາ. ແມ່ນ ແຕ່ວ່າຊັ້ນຄົນດຽວເນາະ ມີຄົນດຽວຕອບຖືກກໍຄືຜູ້ນັ້ນຈະໄດ້. ໂອເຄ ໂຕນີ້ ເກດສະດາພອນເນາະ ແອດມິນກວດເຊັກໃຫ້ແດ່. ເອຟເຟັກ ຂໍເອຟເຟັກແດ່. ເອຟເຟັກ ເອຟເຟັກ. ເຄ ໂຕນີ້ ເກດສະດາພອນເດີ ເປັນຜູ້ໂຊກດີເດີ. ເຢ້ ມາແລ້ວ ມາດິ ນ້ອງໆເຕັ້ນກໍພໍລະ. ອ້າວ ແມ່ນຫວາ? ຢາກໃຫ້ນ້ອງໆເຕັ້ນແບບນີ້ເນາະ. ເກດສະດາພອນ ໂທນີ້ ເກດສະດາພອນ ເອົາເບີເຂົາລົງມາໃນອັນນ່າ ຫຍັງເກາະ ເນັດຊາ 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 ມື້ນີ້ເນັດຊາ ລາຄາເບີວ່າ ດຽວແຈກໄປແລ້ວເນາະຕອນນີ້. ຫຼຸດຫວາ? ເຂົ້າຄືນລະເດ້. ເຂົ້າລະຫວາ? ມາລະບໍ່ ມາລະບໍ່? ຫຼຸດ ເນັດຫຼຸດ. ໂອເຄ ຂຶ້ນລະ ເນາະ. ຜູ້ໂຊກດີເມື່ອກີ້ເນາະ ກໍຄື ເຄ ໂທນີ້ ເກດສະດາພອນ ເກດສະດາພອນ ເຄ ໂທນີ້ ເກດສະດາພອນເດີ. ເຄ ໂທນີ້ ເກດສະດາພອນ. ອາລິກ ແຄນໂຕນາ ຍ້າຍມາຈາກລີດຢູໄນເຕັດ ຢູ່ແມນຢູແຕ່ປີ 1992 ຫາ 1997 ຍິງປະຕູໃຫ້ແມນຢູໄປທັງໝົດ 64 ປະຕູ. ນີ້ ຄົນທີ່ເປັນແຟນພັນແທ້ຂອງແມນຢູຕ້ອງຮູ້ ຕ້ອງຕອບໄດ້ເນາະ. ເຊິ່ງວ່ານ້ອງເຄໂທນີ້ ເກດສະດາພອນ ເປັນຄົນຕອບຖືກເດີ ແລ້ວກໍແຊອີກ ພ້ອມເຮັດຖືກການຕາມກະຕິກາ. ຢ່າລືມເອົາເບີລົງມາອິນບັອກເນາະ. ເບີເອົາສົ່ງມາໃນຄອມເມັນກໍໄດ້ ຫຼືອິນບັອກມາທາງເພຈກໍໄດ້ເນາະ. ສົ່ງເບີມາເລີຍ ເນາະ 50,000 ກີບເດີ ທ່ານໄດ້ບັດເຕີມມູນຄ່າໂທ 50,000 ກີບເນາະ. ຢ່າລືມເດີ ມື້ແລງນີ້ເດີ ເຮົາຊິມີໄລຟ໌ສົດຄູ່ແມນຢູກັບຄຣິສຕຽນຊຸນເນາະ. ແມ່ນ. ຖ່າຍທອດສົດທາງເພຈບາງກະເທບເວີຊັນ 2 ຢູຟາລາວ ແລະ ເພຈເທບແມນຢູເນາະ. ແຕ່ວ່າກ່ອນຈະຈາກກັນໄປ ພວກນ້ອງຖາມກ່ອນວ່າ ພວກນ້ອງມັກຫວຍເລກບໍ່? ມັກຫຼິ້ນເລກບໍ່? ເລກ ອັນນີ້ກໍຫຼິ້ນຢູ່ໃດ໋. ເຄີຍຊື້ເລກ ເຄີຍຊື້ເລກບໍ່? ເຄີຍຊື້ ຊື້ຢູ່ເລື້ອຍໆ. ຊື້ ເອົາ ໃຫ້ເລີຍ ໃຫ້ໂຊກກັບທ່ານຜູ້ຊົມເລີຍ. ດຽວຕາມເປັນຕາມອັນທຳນຽມເນາະ ກໍຄືອັນແຂກຮັບເຊີນທີ່ມາລາຍການເຮົາ ກໍຄືສ່ວນຫຼາຍເມື່ອໃກ້ຊິຈົບລາຍການ ຈະໃບ້ຫວຍ ຊິໄດ້ໃບ້ຫວຍໃຫ້. ໃບ້ຫວຍ ກໍຄືຖ້າແມ່ນກໍຄືວ່າ ໂອ້ ສຸດຍອດເລີຍເນາະ. ແພ້ຫ້າສີມາເລີຍ ເທບຫ້າ ກໍຄືມັດ ເທບທັງຫ້າເລີຍ ເທບທັງຫ້າ. ດຽວຂໍເລກເດັດຈາກນ້ອງວົງວຽນ ແລະ ນ້ອງອິນເນາະ. ດຽວໃຫ້ນ້ອງ ເລກສາມໂຕແມ່ນບໍ່ນີ້? ແມ່ນໆ ທີ່ເຮົາຊິແຈກມື້ອື່ນເດ້ ມື້ອື່ນ. ສາມໂຕບໍ? ມື້ອື່ນ 8 ໂມງເຊົ້າ ຕິດຕາມທາງເພຈຂອງເຮົາໄດ້ເລີຍເນາະ. ເຄໂທນີ້ສົ່ງ ທາງເພຈ ແລ້ວກໍຢູຟາລາວເນາະ. ແມ່ນລະ. ງ່າຍໆ ຄືກົດໄລກົດແຊ ແລ້ວກໍເຂົ້າໄປທວາຍຜົນ ຄອມເມັນຄຳຕອບໃສ່ບ່ອນໂພສ. ແລ້ວກໍແຄປໜ້າຈໍລົງມາເນາະ. ແມ່ນ ເທົ່ານັ້ນເອງເນາະ ທ່ານບໍ່ໄດ້ເສຍຫາຍຫຍັງ. ຖ້າທ່ານຖືກ ທ່ານກໍຖືວ່າໂຊກດີໄປເລີຍ 2 ລ້ານ 8 ແສນ. 2 ລ້ານ 8 ແສນ. ອ່ະ ໃບ້ເລີຍເນາະ. ນ້ອງມັກເລກຫຍັງ? ເອົານ້ອງວົງວຽນກ່ອນ. ວົງວຽນກ່ອນເນາະ. ນ້ອງວົງວຽນໃຫ້ເລກຫຍັງ? ຂໍເອົາ 656 ກ່ອນ. 656 ເນາະ. ເປັນຫຍັງຕ້ອງເລືອກເອົາເລກນັ້ນເນາະ? ເພາະເປັນອັນເລກທ້າຍຂອງອັນເບີຕົວເອງ ເລກນຳໂຊກຫັ້ນນະ. ອໍ. ເລກຫົງເດ້ນີ້. ເປັນເລກທ້າຍ ເລກຫົງ. ເລກຫົງເປັນເລກຫຍັງ? ເລກຫົງ. 656. 65 ບໍ່ແມ່ນ ເລກຫົງກໍຄືຄວາມໝາຍຂອງອັນ 56 ນີ້ແມ່ນເລກຫົງ. ມັນຈະມີເລກຫົງ ເລກມັງກອນ ອີ່ຫຍັງປະມານນີ້ນະ. ເລກເຈົ້າກັບເລກ 69. ບໍ່ ສົມມຸດວ່າອ້າຍຢາກເລືອກເລກໄດໂນເສົາເດບັດນີ້. ໂອ້ຍ ມັນບໍ່ມີໃນຕຳລາ ໄອ້ລິງ. ເລກມັງກອນແມ່ນເລກຫຍັງ? ໂອນມາໃຫ້ເນາະ. ເລກມັງກອນມັນຄືວ່າ 89 89 86 ອະໄລສັກຢ່າງນີ້ແຫຼະ. ຖ້າເລກຜູ້ລິນແມ່ນ 69 69 ຫຼືເລກຜູ້ລິນ. ເອົາ ເປັນຫຍັງຄືວ່າຊັ້ນ? ລຳມັກທ່ານັ້ນ. ອໍ 69 69 ປິ່ນໄປປິ່ນມາເນາະ. ເອີ. ສ່ວນນ້ອງ ນ້ອງອິນນີ້ລະ? ອິນ ເອົາເລກ 889. 889 ເລກມັງກອນຫວາ? ບໍ່ຮູ້ເລີຍວ່າເລກມັງກອນ ຮູ້ແຕ່ວ່າມັກ. ນ້ອງອັນວົງວຽນຫາແຕ່ເວົ້າໄປວ່າ 89 ແມ່ນ. ໂອເຄ ອັນນ່າ ເມື່ອກີ້ເຄໂທນີ້ເນາະ ເຄໂທນີ້ໂອນໄປໃຫ້ແລ້ວເດີ 50,000 ກີບນະ. ຖ້າໄດ້ຮັບແລ້ວ ບອກໃຫ້ລາຍການຮູ້ແດ່ເນາະ ຄອມເມັນເຂົ້າມາວ່າແຈກແທ້ແຈກຈິງຈາກລາຍການພວກເຮົາເດີ. ມື້ອື່ນເດີ 8 ໂມງເຊົ້າ ຢ່າລືມຕິດຕາມທາງເພຈເຮົາ ທວາຍເລກກັນ ທວາຍເລກ ທວາຍເລກ. ແລ້ວກໍພິເສດເນາະ ໃນແຕ່ລະເດືອນ ເດືອນໜຶ່ງຈະມີສອງເທື່ອ ກໍຄືອັນເລກໄທ ເລກໄທ ວັນທີ 1 ກັບວັນທີ 16 ກໍໜ້າຈະແມ່ນມື້ອື່ນເຮົາທວາຍເລກລາວ ແລ້ວມື້ຕໍ່ໄປກໍໜ້າຈະມີເລກໄທຕໍ່ເລີຍ. ດຽວ ທວາຍຕໍ່ເລີຍເນາະ. ເມື່ອກີ້ຖາມເລກໄດໂນເສົາ ມີຄົນຖາມມາວ່າເລກກະປອມເຮືອນແມ່ນຫຍັງ? ໄອ້ ເລກຢູ່ໃສ? ເລກກະປອມເຮືອນແມ່ນຫຍັງ? ເລກກະປອມເຮືອນ 8181 ເດີ ແມ່ນຫຍັງລະນ້ອງ? ນ້ອງແກ້ວລູກສາວລາຍັງຢູ່ນີ້. ມື້ອື່ນຊິທວາຍ 313 ເລກ 3 ແມ່ນເລກ 3 ແມນຢູເດີ UCL ສາມສະໄໝ ແລະ 13 ແມນຢູເດີ ພຣີເມຍລີກ 13 ສະໄໝ. ວ້າວ FC ແມນຢູແທ້ໆ ຕົວນີ້ 313 ເອີ ກໍເວົ້າບໍ່ຊ່າງເນາະ ອາດຈະຖືກເນາະ. ນ້ອງອອດີ້ ດວງຕາວິໄລເນາະ ເປີດມາໄດ້ເນາະ. ບໍ່ຮູ້ເດ້ນີ້. ແມ່ນ ຖ້າໃຜຢາກຕາມກໍຕາມເດີ ທາງອັນພິທີກອນເພິ່ນໃບ້ມາລະ ກໍຄືນ້ອງວົງວຽນເພິ່ນໃຫ້ໄປແມ່ນ 656 656 ນ້ອງອິນເພິ່ນໃຫ້ໄປແມ່ນ 889 889 ກູຊ່ວຍເດ້ບັດນີ້ ເບິ່ງດູວ່າຜູ້ໃດຊິຖືກ. ເອີ ແມ່ນ. ຂ້ອຍນີ້ເອົາເລກເກົ່າບໍ່ 287 ເອີ ດຽວໆໆ ປ່ຽນຊະ ເອົາ 026 026 ເປັນຫຍັງຕ້ອງເອົາ 026? ເພາະວ່າດຽວຖືກກ່ອນລະຊິອະທິບາຍ ອະທິບາຍເນາະ ຖືກກ່ອນລະຈັ່ງບອກໄດ້ 026 ເດີ 026. ບອກກ່ອນ ຜູ້ໃດທີ່ເຮັງ ຜູ້ໃດທີ່ຢາກເຮັງມື້ອື່ນນີ້ນະ ໃຫ້ນຳເລກທີ່ຂ້ອຍຈະເວົ້າ ເພາະຂ້ອຍທວາຍເລກບໍ່ເຄີຍຖືກ ແຕ່ເວລາຂ້ອຍບອກເຈົ້າໃຫ້ທວາຍແລ້ວຖືກແນ່ນອນ ຖືກແນ່ນອນ. ນັ້ນຄືເລກ 193 ເດີ. 193 193 ຂ້ອຍຊິໄດ້ໄປຊື້ບໍ່? ເທບແລ້ວມັນກໍເວົ້າແນວນີ້ເດີ ແລ້ວກໍອອກແມ່ນບໍ່? ຂ້ອຍທວາຍທຸກຄັ້ງ ອັນ 193 ເຮົາບໍ່ໄປຊື້ກໍໄດ້ ເຮົາບໍ່ໄປຊື້ ແຕ່ວ່າເຮົາທວາຍນຳເພຈນີ້ກໍໄດ້ນະ. ບໍ່ຕ້ອງຊື້ກໍໄດ້ເນາະ ທວາຍນຳເພຈນີ້ແຫຼະ ບໍ່ໄດ້ເສຍຫາຍຫຍັງເນາະ. ໂອເຄເນາະ ແມ່ນ. ສະຫຼຸບເນາະ ນ້ອງວົງວຽນ 656 656 ນ້ອງອິນ 889 ຂອງຂ້ອຍແມ່ນ 026 ຂອງຂ້ອຍ 193 ເດີ 193. ເນາະ ລອງລຸ້ນເບິ່ງວ່າສີ່ຄົນນີ້ຜູ້ໃດ ສີ່ຄົນໃຜຊິຖືກ. ເລກແມງກະເບືອ 1959 ໂອເຄ ແມ່ນແລ້ວເນາະ. ມື້ອື່ນຖ້ວຍໄດ້ຈັກເທື່ອ? ເທື່ອດຽວເດີ ເທື່ອດຽວເທົ່ານັ້ນເນາະ ໜຶ່ງຢູເຊີເນາະ. ຖ້າເຈົ້າຢາກຕອບອີກກະເອົາເຟສບຸກຂອງເອື້ອຍ ອ້າຍ ອ້າຍນ້ອງ ມາຕອບກໍໄດ້ ມາຕອບເນາະ ຕ້ອງໃຫ້ເປັນຫຼັກ ເຟສບຸກໜຶ່ງຕອບໄດ້ໜຶ່ງຄັ້ງເທົ່ານັ້ນເນາະ. ຫ້າມແກ້ໄຂ ຫ້າມປ່ຽນ ເພາະວ່າທາງແອດມິນເພິ່ນຮູ້ ມີລະບົບກວດສອບໄດ້ ມີກວດສອບເນາະ. ແມ່ນແລ້ວ ແມ່ນ ມີກວດສອບ. ໂອເຄ ກ່ອນຈາກລາກັນໄປ ຕ້ອງຂໍຂອບໃຈກັບສະປອນເຊີເຮົາອີກຄັ້ງເນາະ ກໍຄື www.ufa-laos.com ລາຍແອັດ ufa laos ທາງໜ້າເດ ຢ່າລືມແອັດ ທາງໜ້າລາຍເນາະ ຢ່າລືມທີ່ສຸດເລີຍນີ້ເນາະ ລາຍຢ່າລືມແອັດເນາະ ແອັດ ufa ແລ້ວກະລາວເນາະ ລາວຕ້ອງມີເອັສເນາະ ທາງຫຼັງເນາະ. ແມ່ນ ການເງິນໝັ້ນຄົງ ມີຕົວຕົນ ເຊື່ອຖືໄດ້ ກະຄືພວກລາງວັນອັນນີ້ເນາະ ກະຄືໜ້າເຊື່ອຖືແນ່ເນາະ ບໍ່ແມ່ນໜ້າເຊື່ອຖືເນາະ ເຊື່ອຖືເນາະ. ແຈກແທ້ແຈກຈິງ ແຕ່ຄົນບໍ່ຮອດ ແຈກເກີບແຮງເນາະຕອນນີ້ ແຕ່ວ່າຄົນຍັງບໍ່ຮອດ ເອົາ ດຽວເອົາໄວ້ເທບໜ້າກັນແລ້ວກັນເດີ. ແມ່ນ ຄົນຮອດແລ້ວກໍຊິພາກັນແຈກ ແມ່ນ ຈະແຈກເກີບເລີຍເນາະ. ມື້ນີ້ກໍມີແຕ່ແຈກເສື້ອໄປເນາະ ແລ້ວກໍບັດເຕີມອີ່ຫຍັງຕ່າງໆເນາະ ຫຼາຍອັນ. ແມ່ນ ແລ້ວກໍບັດສ່ວນຫຼຸດ ກໍດີໃຈນຳເດີ ໃຜທີ່ເປັນຜູ້ໂຊກດີເນາະ ໄດ້ຮັບລາງວັນໄປ ເນາະ. ກ່ອນຈາກລາ ນ້ອງອອດດີ້ ດວງຕາວິໄລ ບອກວ່າໂທຫາ 1623 ດ່ວນ. ເພາະຫຍັງ? ເພາະຫຍັງ? 1623 ກູ້ໄພ. ໂອ້ ນົກຈະເອົາເລກມື້ອື່ນຫວາ? 1623 ໂອ້ຍ ຕາຍລະ 1623 ຄິດວ່າມາຮັບພິທີກອນຊັ້ນດອກ ຕົກໃຈມັນເນາະ ເມື່ອກີ້ນີ້ເນາະ. ໂອ້ຍ ວ່າ ໂອເຄເດີ ອີກຈັກໜ້ອຍເດີ ພວກເຮົາຈະມີໄລຟ໌ສົດທາງເພຈແມນຢູເນາະ ເພຈແມນຢູ ຫຼືວ່າບານຄາເທບເວີຊັນ 2 ຫຼືວ່າເພຈຢູຟາລາວເດີ ລະຫວ່າງຄູ່ແມນຢູເຕະກັບຄຣິສຕຽນຊຸນເດີ. ບອກໄວ້ກ່ອນ ຄູ່ນີ້ສູງເນາະ. ກ່ອນຈາກລາ ຕ້ອງຂໍຂອບໃຈກັບນ້ອງທັງສອງຄົນທີ່ມາຮ່ວມລາຍການພວກເຮົາ ສ້າງສີສັນມື້ນີ້ເນາະ ເອົາອອກສຽງແບບ ຊຳເໜືອ ຊຳເໜືອ ຊຳເໜືອໜ້ອຍໜຶ່ງເນາະ. ແຕ່ຄັນຖ້າມີການເວົ້າຜິດພາດປະການໃດກໍຕ້ອງຂໍອະໄພໄວ້ກ່ອນເນາະ ເພາະວ່າການອອກສຽງ ຫຼື ຄຳເວົ້າບາງຄຳນີ້ມັນອາດຈະຟັງບໍ່ມ່ວນບໍ ຫຼືມັນຈະເປັນຈັ່ງໃດກໍແລ້ວແຕ່ເນາະ. ອັນນີ້ຕ້ອງຂໍອະໄພມາ ນະ ຈຸດນີ້ດ້ວຍເນາະ ເພາະວ່າສຳນຽງແຕ່ລະບ່ອນມັນກໍຕ່າງກັນເດ້. ແມ່ນ ພາສາທ້ອງຖິ່ນ ສຳນຽງແຕ່ລະທ້ອງຖິ່ນກໍຈະມີ ຖ້າເປີດໃຈໜ້ອຍໜຶ່ງກໍຈະເປັນສະເໜ່ຂອງແຕ່ລະທ້ອງຖິ່ນເນາະ. ເຈົ້າ ແມ່ນແລ້ວ ໄທຊຽງຂວາງ ໄທອັດຕະປື ໄທປາກເຊ ປາກເຊກໍຊິອີກແບບໜຶ່ງ ກໍຖືວ່າເປັນສະເໜ່ຊະ. ແມ່ນລະ ເອົາເວົ້າສະເໜ່ເອົາແມ່ນບໍ່? ໃຈແທ້ໆ ລາຍການກໍຢາກເຊີນແບບແຕ່ລະພາກ ແຕ່ລະພາກມາຟັງສຽງແຕ່ລະພາກເນາະ. ມັນຈະວ່າສຸດແລ້ວນີ້ແມ່ນເຮົາເຊີນນ້ອງ ແຕ່ວ່າຖ້ານ້ອງ ນ້ອງໄອດ້າກັບນ້ອງຫຍັງເກາະ ນ້ອງຂາວເນາະ ອອກໄຊຍະເລີຍ ອັນນັ້ນສຽງໄຊຍະກໍຈະອີກແບບໜຶ່ງເນາະ. ຫຼວງພະບາງກໍອີກແບບ ຫຼວງພະບາງເຮົາຍັງບໍ່ມີເລີຍ. ແຕ່ວ່າ ຖ້າ ຕ້ອງໄດ້ເຊີນ ຖ້າຖາມ ແມ່ນ ຕ້ອງໄດ້ເຊີນ ແມ່ນໆ. ຢາກຮູ້ວ່າຖ້າຄົນມີເມຍເປັນຄົນເມືອງຫຼວງນີ້ເປັນແນວໃດ? ຟັງສຽງແລ້ວເວລາເພິ່ນຮ້າຍ ຊົງຊິບໍ່ເປັນຕາຢ້ານເນາະ ແມ່ນບໍ່? ແມ່ນ ຟັງເບິ່ງ ລອງຍົກຕົວຢ່າງເບິ່ງດູ ເວົ້າ ເວົ້າ ແຕ່ວ່າເຄີຍໄດ້ຍິນ ເຄີຍຫຍັງແລ້ວຄິດຢູ່ໃນໃຈວ່າ ຖ້າເວລາຮ້າຍຜົວນີ້ມັນຊິເປັນຕາຢ້ານບໍ່? ຄືຊິບໍ່ເຈັບບໍ່ແສບແມ່ນບໍ່? ສ່ວນຫຼາຍ ບໍ່ແສບ ບໍ່ຮູ້ສຶກຫຍັງເລີຍແມ່ນບໍ່? ສ່ວນຫຼາຍເຂົາເຈົ້າຊິບໍ່ຮ້າຍເນາະ ເຂົາເຈົ້າຈະມືກັບຕີນນີ້ໄປກ່ອນໂລດ ບໍ່ຕ້ອງຮ້າຍແຫຼະ ວ່າຊັ້ນຊະເນາະ. ດຽວໂອກາດໜ້າຈະຂໍເຊີນແຕ່ລະຄົນ ແຕ່ລະແຂວງມາເນາະ ຢາກໄດ້ແຂວງໃດກໍອິນບັອກມາບອກເພຈໄດ້ ຫຼືຢາກໃຫ້ເຊີນແຂກຮັບເຊີນເກົ່າໆມາກໍໄດ້. ອໍ ລືມບອກໄປ ອາທິດໜ້າເຮົາຈະມີແຂກຮັບເຊີນມາຈາກປະເທດເພື່ອນບ້ານເດີ ປະເທດໄທແມ່ນບໍ່? ເພື່ອນບ້ານ ໄດ້ ນ້ອງໃນຕຳນານຫວາ? ຍັງບໍ່ແມ່ນ ຍັງບໍ່ແມ່ນ ລຸ້ນກັນເນາະ ວ່າ ລຸ້ນ ແມ່ນໃຜ ລຸ້ນ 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 ພາກັນລຸ້ນ ວັນທີ 4 ວັນທີ 4 ວັນທີ 11 ຮະ? ວັນທີ 4 ກັບ 11 ເດືອນໜ້າ. ໂອ້ ທີ 4 ທີ 4 ກັບໄລຟ໌ຈັກໂມງ? 8 ໂມງຄືເກົ່າຫັ້ນແຫຼະ ເກົ່າເນາະ ວ່າຊັ້ນເດ້. ອາທິດໜ້າເດີ ແມ່ນອາທິດໜ້າເນາະ ອາທິດໜ້າເນາະ ແຂກຮັບເຊີນເຮົາຈະແມ່ນມາຈາກປະເທດເພື່ອນບ້ານເດີ ມາຮ່ວມກັບລາຍການຝອຍກ່ອນເກມເນາະ. ແມ່ນ ແຂກຮັບເຊີນມາຈາກປະເທດເພື່ອນບ້ານ ຖ້າຢາກຮູ້ວ່າແມ່ນໃຜ ຕິດຕາມເພຈຂອງເຮົາໄດ້ ວັນທີ 4 ແມ່ນບໍ່? ວັນທີ 4 ເດີ ແມ່ນ ບອກກັນເນາະ. ແຕ່ສຳລັບມື້ນີ້ມາຈັກຊົ່ວໂມງແລ້ວກໍແອດມິນ? ຊົ່ວໂມງ ຮູ້ສຶກວ່າບໍ່ແມ່ນ ຊົ່ວໂມງ 50 ເກືອບ 2 ຊົ່ວໂມງເນາະ. ໂອ້ໂຫ ເກືອບ 2 ຊົ່ວໂມງ ກໍຖືວ່າມາລາທອນເນາະ ເອີ້ນວ່າຝອຍແບບເຕີມມັນບໍ່? ມາລາທອນຍາວເລີຍ ຝອຍກ່ອນເກມເນາະ. ສຳລັບມື້ນີ້ ກ່ອນຈາກລາເນາະ ຕ້ອງຂໍຂອບໃຈສະປອນເຊີອີກຄັ້ງ ກໍຄືເວັບໄຊ ufa-laos.com ເດີ ລາຍແອັດມາທີ່ @ufalaos ລາວຕ້ອງມີ S ເນາະ. ການເງິນໝັ້ນຄົງ ມີຕົວຕົນ ເຊື່ອຖືໄດ້. ມື້ນີ້ກໍຖືວ່າດົນເຕີບ ພວກເຮົາສີ່ຄົນກໍຕ້ອງຂໍກ່າວຄຳວ່າສະບາຍດີ ສະບາຍດີ. ເຈີກັນວັນທີ 4 ເດີ ວັນທີ 4 ເດີ ລຸ້ນ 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 ແນ່ນອນ ແນ່ນອນ ເຊັກຊີແນ່ນອນ. ສະບາຍດີ, ນ້ອງຊື່ແປ້ງ, ຢູ່ບ້ານທົ່ງມັ່ງ, ຮຽນຢູ່ວິທະຍາໄລລາວວຽງ ຢູ່ຄຳຮຸ່ງ. ເຫັນໝູ່ແຊຫວຍນີ້ແຫຼະ, ໂດຍນ້ອງເລີຍເຂົ້າໄປເບິ່ງ. ບໍ່, ຖ້ວຍຫຼິ້ນໆ. ຖ້ວຍຫຼິ້ນໆ. ໂດຍ ໄດ້ຕາມທີ່ເພິ່ນບອກເລີຍເນາະ, 2,800,000 ກີບ. ນີ້ເນາະ ເງິນລາງວັນທີ່ນ້ອງໄດ້. ບໍ່ຄິດ ເພາະວ່ານ້ອງບໍ່ຄ່ອຍເຊື່ອເລື່ອງແນວນີ້ຢູ່ລະ. ກະດີໃຈ ຕື່ນເຕັ້ນ ບໍ່ຄິດວ່າຊິໄດ້. ນ້ອງໄປໃສ່ປ້າຍລົດໃໝ່ ກະເລີຍເອົາເລກຂ້າງຫຼັງ 2014. 2014 ກະເລີຍເອົາເລກທ້າຍ ສະແດງວ່າລົດນີ້ພາໃຫ້ນ້ອງເຮັງເນາະ. ໂດຍ ນ້ອງເຂົ້າໄປຖ້ວຍເລກ ແລ້ວກະແຊແທັກໝູ່ຫ້າຄົນ, ກົດຕິດຕາມ, ກົດໄລ້ ແລ້ວກະແຄັບລົງໃຕ້ຄອມເມັນ. ໜ້າຈະເອົາໄປເປັນທຶນການສຶກສາ. ນ້ອງບໍ່ຮູ້ຈັກເພຈນີ້, ນ້ອງເຫັນໝູ່ແຊ, ນ້ອງກະເລີຍແຊຕາມ. ຢືນຢັນເລີຍວ່າເພຈຢູຟາຂີດລາວ ເພິ່ນແຈກແທ້ແຈກຈິງ. ສຳລັບຄົນທີ່ບໍ່ຖືກຢ່າຟ້າວນ້ອຍໃຈເດີ້. ເພຈຂອງເພິ່ນມີແຈກທຸກວັນພຸດຂອງທຸກອາທິດ. ຢ່າລືມມາຮ່ວມຫຼິ້ນເກມນຳເພຈຢູຟາຂີດລາວໄດ້ເດີ້. ເພຈຢູຟາຂີດລາວເດີ້. ຢ່າລືມກົດໄລ້ ກົດແຊ ກົດຕິດຕາມໃຫ້ເພິ່ນແດ່.